ເປັນທຳອິດ ປົດແວ່ນຕາບໍ່ໄດ້. ຍັງຊິມີມາເພີ່ມອີກຢູ່? ບໍ່ມີ ບໍ່ສົ່ງດອກ ເຂົາໄປສວນເບິດແລ້ວເດ. ມີກໍຈຶ່ງກັບຫຼັງ. ກະຊັ້ນກະຊິຂໍອະນຸຍາດເລີ່ມງານເຮົາເລີຍເນາະ. ມີແຕ່ວ່າກ່ອນອື່ນເບິດກະສະບາຍດີ ສະບາຍດີເນາະ. ຂ້າພະເຈົ້າຊື່ ສັນຕິສຸກ ພິມມະສອນ ເປັນຜູ້ອຳນວຍການຝ່າຍການຕະຫຼາດຂອງບໍລິສັດ ພາສໂກດາວ ຫຼືວ່າບໍລິສັດເອີ້ນວ່າປຸ໋ຍເກົ່າກະເສດນາໂນເນາະ. ເອົາໃສ່ແບບສຽງສົດເອົາເນາະ ໄດ້ຢູ່ເນາະ ຫຼືວ່າຊິເອົາເປັນລຳໂພງ ເອົາເປັນໄມ ຕົວນີ້ຄັນຄົນຫຼາຍເຮົາກໍຈັ່ງຊິໃສ່. ໂອເຄ ແຕ່ວ່າກ່ອນອື່ນເບິດ ມື້ນີ້ເຮົາຊິເກີດງານກອງປະຊຸມບໍ່ໄດ້ ມັນກໍຕ້ອງມີຜູ້ກ່າວເປີດເນາະ. ກະຊັ້ນກະເພື່ອເປັນງານປະຊຸມທີ່ເປັນທາງການ ມື້ນີ້ກະຊິໄດ້ຂໍຮຽນເຊີນທາງທ່ານນາຍບ້ານເນາະ ໃຫ້ເພິ່ນຂຶ້ນມາກ່າວເປີດ ແລະກະທາງບໍລິສັດເຮົາກະຊິຂໍອະນຸຍາດ ຄືວ່າຜ່ານເອກະສານເນາະ ຄືວ່າຜ່ານເອກະສານເກັບພາບອີກເທື່ອໜຶ່ງເນາະ. ກະຊັ້ນກໍຂໍຮຽນເຊີນທາງນາຍບ້ານເນາະ ຂໍຮຽນເຊີນເພິ່ນມາກ່າວງານກອງປະຊຸມໜ້ອຍໜຶ່ງ ແລ້ວກໍເພື່ອມອບເອກະສານ ໂດຍ. ເອົາເລີຍ ບໍ່ເປັນຫຍັງ. ເຊີນທ່ານນາຍບ້ານມາມອບເອກະສານກ່ອນ ດຽວວ່າເຈົ້າຊິມອບເອກະສານໜ້ອຍໜຶ່ງ ເພາະວ່າມັນຄົນສອງສາມຄົນ. ໂອເຄ ມັນຕາມເປັນອັນນີ້ ມັນຫຼາຍກໍບໍ່ວ່າດອກ ເອົາ ເປັນຈັ່ງຊີ້ເນາະ. ເພາະວ່າເຮົາໄດ້ມາຮອດຈອດເຖິງ ໄດ້ມາຮູ້ເລື່ອງເນາະ ມາຂໍອະນຸຍາດ. ໂອເຄ ຢາກເກັບເຄື່ອງຕົວຈິງເອົາໃຫ້ແລ້ວເນາະ. ແມ່ນໆ ໂອ້ ໃສ່ໆ ເພາະວ່າຍັງບໍ່ທັນໄດ້ກິນເດ້ກາເຟ. ໂອ້ ນີ້ເພິ່ນກິນ ກິນແລ້ວ. ຈອງບໍ່? ຈອງກໍໄດ້ອັນດຽວນີ້ແຫຼະ. ມາກ່າວ ປົກກະຕິໃຫ້ທ່ານນາຍບ້ານເນາະ ກ່າວເປີດກອງປະຊຸມໃຫ້. ເອົາເລີຍໂລດ. ເອົາເລີຍເນາະ. ແມ່ນ ກະຊັ້ນກະກ່ອນຊິເຂົ້າວາລະເຮົາ ຕອນນີ້ເຮົາໄດ້ລົງມາຮ່ວມກັບທາງ ໄດ້ຮັບກຽດຈາກທາງວິຊາການຫ້ອງການກະສິກຳເນາະ ເພິ່ນໄດ້ລົງມາຮ່ວມນຳເນາະ ກໍຄືເປັນທາງທ່ານກິດທະນາສັກເນາະ ຂໍຮຽນເຊີນມາກ່າວ ເຊີນໄດ້ ວິຊາການກະສິກຳເຮົາມາຮ່ວມນຳ. ເຈົ້າວິຊາການ ເປັນໄປເປັນມາຈັ່ງໃດ? ເອົາ ນັ່ງພີ້ກໍໄດ້ເດີ. ເອົາເລີຍ ເອົາເລີຍ. ເອົາໃຫ້ລາວ ມີເອກະສານເພິ່ນເດ້. ເອີຍ ແຕ່ຕາມຂັ້ນຕອນເນາະ ຕາມຂັ້ນຕາມຕອນ. ແລ້ວກໍຮຽນທ່ານ ທາງທີມງານບໍລິສັດເນາະ ທີ່ລົງມາມື້ນີ້ເນາະ ທີ່ເຄົາລົບ ແລະ ນັບຖື ແລະ ຂໍສະແດງຄວາມນັບຖືແທນພໍ່ແມ່ປະຊາຊົນທີ່ມີໜ້າເຄົາລົບໃນມື້ນີ້ ການຈຸດປະສົງໃນມາການມາມື້ນີ້ ບໍ່ມີຫຍັງຫຼາຍນະ ຕາມທີ່ເຮົາຮູ້ວ່າເນາະ ຮັລໂຫຼ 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 ການມາເຜີຍແຜ່ ແລກປ່ຽນບົດຮຽນເນາະ ເປັນຫຍັງຈຶ່ງວ່າມາແລກປ່ຽນບົດຮຽນ ຍ້ອນວ່າການນຳໃຊ້ຂອງບ້ານຂອງເມືອງເຮົານະ ມັນກໍມີຫຼາຍສິ່ງຫຼາຍຢ່າງ ເກີດມີບັນຫາ ເກີດມີບັນຫາ ເປັນຫຍັງເຮົາຈຶ່ງວ່າ ເຈົ້າວ່າປະຊາຊົນເຮົານີ້ມີທາງເລືອກວ່າຊັ້ນຊະ ເລືອກໃຊ້ຕົວໃດ ຕົວໃດທີ່ດີຫັ້ນນະ ແຕ່ມັນຂຶ້ນກັບຜູ້ເລືອກຜູ້ໃຊ້ວ່າຊັ້ນຊະ ຕົວນີ້ ຄັນມາມື້ນີ້ກໍແມ່ນມາຕາມການມອບໝາຍ ແລະ ຕາມການແຕ່ງຕັ້ງຂອງທ່ານເນາະ ຂອງເຮົານີ້ ແມ່ນທາງຂ້າພະເຈົ້າເປັນຜູ້ລົງມາຕິດຕາມນຳເພິ່ນຫັ້ນ. ເປັນຫຍັງຈຶ່ງວ່າລົງມາຕິດຕາມ ຖ້າເພື່ອວ່າເຮັດໃຫ້ມັນຖືກຕາມລະບຽບກົດໝາຍ ຄັນບໍ່ເຮັດແນວນີ້ ຖືວ່າມັນເປັນຜິດເນາະ ຜິດແນວໃດ ແບບວ່າບໍລິສັດເຮົານີ້ເຄື່ອນໄຫວແນວໃດເນາະ ເອກະສານມີບໍ່ຈາກຫ້ອງການ ຄັນບໍ່ມີກໍຢາກໃຫ້ທາງບ້ານເຮົາໄປແຈ້ງຫາ ຄັນຕາມແນວໃດບໍ່ເປັນຫຍັງເນາະ ທາງບໍລິສັດ ແຕ່ວ່າມາຂູ່ວ່າຊັ້ນຊະເນາະ ແບບວ່າມາຂູ່ວ່າໃຫ້ປະຊາຊົນເຮົາຊື້ວ່າຊັ້ນຊະ ຂອງຕົວເອງ ແຕ່ບັນຫາມາເກີດມາ ສຸດທ້າຍເຂົາບໍ່ໄດ້ແກ້ໄຂອັນນີ້ ກໍຍັງວ່າໄປຂຶ້ນກັບເມືອງອີກວ່າຊັ້ນຊະ ຄືວ່າບາງບ້ານເນາະ ຄືປີນີ້ກໍຍັງມີຫຼາຍບ້ານເນາະ ຢູ່ໃສ່ທາງການກະສິກຳເຮົາ ມີບັນຫາຈັ່ງຊີ້ຈັ່ງຊັ້ນ ມີແນວແກ້ບໍ່ທາງຫ້ອງການ ຄືທາງຫ້ອງການບໍ່ມີດອກແນວແກ້ ມີແຕ່ວ່າວິທີທາງຊື່ໆ ວິທີທາງວ່າຊັ້ນຊະເນາະ ປຶກສາຊື່ໆ ບໍ່ແມ່ນວ່າຊິມີຢາແກ້ຢາຫຍັງ ບໍ່ມີ ສຳລັບຫ້ອງການກະສິກຳເຮົາ. ເພາະສະນັ້ນເນາະ ກ່ອນອື່ນໝົດກໍຕ້ອງແມ່ນວ່າຜູ້ໃຊ້ວ່າຊັ້ນຊະ ປະຊາຊົນເຮົາ ຊາວສວນ ເປັນຜູ້ເລືອກໃຊ້ ຈະໃຊ້ຕົວໃດໃຫ້ມັນຖືກ ຈະໃຊ້ຕົວໃດໃຫ້ມັນດີ ໃຫ້ມັນດີ ດີນັບແຕ່ດິນພຸ້ນແຫຼະ ແຕ່ໃສແຕ່ໃດກະເທງາມບໍ່ ແຕ່ດິນເສຍ ກໍແມ່ນວ່າຄົນເຮົາເປັນຜູ້ເລືອກວ່າຊັ້ນຊະເນາະ ໂຕນີ້ ເພາະວ່າທຸກສິ່ງທຸກຢ່າງທີ່ເຮົາປູກລົງດິນ ຕ້ອງແມ່ນດິນງາມກ່ອນວ່າຊັ້ນຊະ. ດິນງາມຈະປູກອີ່ຫຍັງມັນກໍງາມ ຄັນດິນບໍ່ງາມປູກອີ່ຫຍັງກໍບໍ່ຂຶ້ນວ່າຊັ້ນຊະເນາະ. ເຮົາເປັນຜູ້ເລືອກເອງວ່າຊັ້ນຊະ. ເພາະສະນັ້ນເນາະ ວັດຖຸຖືວ່າສິນຄ້າທີ່ວ່າມາໃນຫຼາຍບໍລິສັດເນາະ ຄືທາງເມືອງກໍເຫັນໃຈຢູ່ດອກ ພໍ່ແມ່ປະຊາຊົນເນາະ ຄືທາງພໍ່ບ້ານເນາະ ກໍເຫັນໃຈຢູ່ດອກ ແຕ່ວ່າມັນເຮັດໄປຕາມລະບຽບຫຼັກການວ່າຊັ້ນຊະ. ສະເພາະອອກເອກະສານໃຫ້ເຂົາເຈົ້າ ກໍພໍ່ແມ່ປະຊາຊົນເຮົາກໍຖືວ່າມີບ່ອນແລກປ່ຽນວ່າຊັ້ນຊະ. ເພາະວ່າມາເບິ່ງວ່າປະຊາຊົນເຮົານີ້ສ່ວນຫຼາຍເນາະ ເຮົາກໍບໍ່ມີບ່ອນຊິໄປຮຽນໄປຫຍັງວ່າຊັ້ນຊະ ຄືເຖົ້າແກ່ໃນນີ້ວ່າຊັ້ນຊະ ກໍອາໄສວ່າມາແລກປ່ຽນບົດຮຽນໃນນີ້ແຫຼະ ກັບບໍລິສັດນີ້ບໍລິສັດນັ້ນ ຂໍແຕ່ວ່າເຂົ້າມາໃຫ້ມັນຖືກຕາມລະບຽບກົດໝາຍບໍ່. ຖືວ່າໃນມື້ນີ້ເຮົາມາຮຽນຮູ້ກ່ຽວກັບບໍລິສັດພາສໂກລາວເນາະ ປຸຍເຜົາກະເສດນາໂນເນາະ ທີ່ໄປທີ່ມາມັນຈັ່ງໃດເນາະ ເຮົາກໍມາຮຽນຮູ້ໃນມື້ນີ້ເນາະ. ບໍ່ທັນເວົ້າເລື່ອງການຂາຍເນາະ ຄັນວ່າເວົ້າເຖິງເລື່ອງການຂາຍກໍຕ້ອງມີຜູ້ສົນໃຈກ່ອນຈຶ່ງເວົ້າເລື່ອງການຂາຍ. ແຕ່ວ່າມື້ນີ້ມາແລກປ່ຽນບົດຮຽນກັນກ່ອນ ເປັນຈັ່ງໃດ ຜ່ານມາເຮົາເຮັດເປັນຈັ່ງໃດ ມັນຍ້ອນອີ່ຫຍັງເນາະ ແລະເຮົາຈະໃຊ້ຕົວໃດ ແລະປຸຍທີ່ເຮົາເຄີຍໃຊ້ມັນມີຫຍັງແດ່ໃນຫັ້ນເນາະ ມັນມີຄົບຖ້ວນຫຼືບໍ່ ຕາມທີ່ວ່າດິນຕ້ອງການ ພືດຕ້ອງການ. ວັນນີ້ຂອງເພິ່ນນີ້ເດ້ ຜະລິດຕະພັນຂອງເພິ່ນເດ້ ດິນໃຊ້ໄດ້ບໍ່ ມີແຕ່ວ່າ ຫຼືວ່າມີແຕ່ກາເຟເຮົາກໍກິນໄດ້ບໍ່ ເຮົາກໍຕ້ອງມາສຶກສານຳກັນເນາະ. ສະນັ້ນເນາະ ເພື່ອລາຍລະອຽດກ່ຽວກັບບໍລິສັດປຸຍເນາະ ຕໍ່ໄປແມ່ນມອບໃຫ້ເພິ່ນເນາະ ບັນຍາຍກ່ຽວກັບປຸຍເນາະ. ຂໍຂອບໃຈເນາະ. ຂໍຂອບໃຈທາງອ້າຍເພິ່ນຫຼາຍໆເນາະ ທີ່ໃຫ້ຄຳຄິດຄຳເຫັນກ່ຽວກັບເງື່ອນໄຂຈຸດປະສົງຂອງທີ່ທາງບໍລິສັດເຮົາມາເນາະ. ໂອເຄ ຄັນຊັ້ນກໍເພື່ອບໍ່ເປັນການເສຍເວລາ ຂ້າພະເຈົ້າຂໍອະນຸຍາດຈະນຳສະເໜີວຽກກ່ຽວກັບບໍລິສັດເນາະ ກໍຄືເປົ້າໝາຍຂອງບໍລິສັດເຮົາລົງມາມື້ນີ້ ເພື່ອວ່າມາຂໍອະນຸຍາດທາງທ່ານນາຍບ້ານເນາະ. ຄວາມໝາຍຫຼັກໆແລ້ວກໍຄື ມີສອງຈຸດປະສົງ ຈຸດປະສົງໜຶ່ງ ເພື່ອວ່າມາຂໍອະນຸຍາດທາງທ່ານນາຍບ້ານ ກ່ຽວກັບວ່າການລົງມາໂຄສະນາເຜີຍແຜ່ກ່ຽວກັບປຸຍເກົ້າກະເສດນາໂນ ເຮົາມີທັງຊະນິດເມັດ ແລະກະຊະນິດນ້ຳເນາະ ຫຼືວ່າເຮົາມາຍື່ນເອກະສານວ່າບໍລິສັດເຮົານີ້ຖືກຕ້ອງຕາມກົດໝາຍທຸກຢ່າງເນາະ ເສຍພັນທະອາກອນຫຍັງຕ່າງໆໃຫ້ກັບທາງພາກລັດທຸກຢ່າງເລີຍ ມີຕົວຕົນ. ແລະກະຈຸດໝາຍຕົວທີສອງມານີ້ກໍເພື່ອວ່າຂໍອະນຸຍາດໃນອະນາຄົດ ຫຼັງຈາກທີ່ເຮົາມາແລ້ວ ຕໍ່ໄປມັນຊິມີທັງຕົວແທນຈຳໜ່າຍ ໄດ້ລົງມາໂຄສະນາເຜີຍແຜ່ຕາມເຮືອນຕາມຊານ ຫຼືວ່າລົງມາຢ້ຽມຢາມລູກຄ້າຫັ້ນນະ ເພື່ອວ່າໃຫ້ຖືກຕ້ອງຕາມລະບຽບເນາະ. ທີ່ຈິງເປົ້າໝາຍເຮົາ ເຮົາຢາກລົງໂຄສະນາຕາມເຮືອນນັ້ນແຫຼະ ແຕ່ວ່າຕົວນີ້ເປັນຂັ້ນຕອນຕົວທີໜຶ່ງ ຄືເອົາໜັງສືເອກະສານກວດສອບໃຫ້ໄດ້. ຄືຢ່າງເຮົາລົງມາມື້ນີ້ ເຮົາກໍໄດ້ຜ່ານຂໍ້ຕົກລົງຂອງທາງຫ້ອງການກະສິກຳ ແລະ ສິ່ງແວດລ້ອມຮຽບຮ້ອຍໝົດແລ້ວເນາະ ທີ່ວ່າຈຶ່ງລົງມາໂຄສະນາແບບນີ້ໄດ້ເນາະ ຖືວ່າເຮົາເອົາເອກະສານໄປຍື່ນເພິ່ນເນາະ. ຄືຢ່າງບໍລິສັດຂອງເຮົານີ້ ຊື່ວ່າບໍລິສັດພາສໂກລາວເນາະ. ມື້ນີ້ຂ້າພະເຈົ້າຈະຂໍນຳສະເໜີເນາະ ບໍ່ດົນເນາະ ປະມານໝ່ອງ 3 ຊົ່ວໂມງຄືຊິແລ້ວ. ບໍ່ໄຫວດອກ ບໍ່ໄຫວດອກເນາະ ປະມານ 30 ເຖິງ 40 ນາທີເນາະ ທີ່ວ່າອະທິບາຍໃຫ້ເນາະ. ແຕ່ວ່າກໍຂໍຄວາມຮ່ວມມືນຳ ແບບວ່າ ຄືວ່າ ຫຼັງຈາກຂ້າພະເຈົ້າຂໍອະນຸຍາດອະທິບາຍໄປກ່ອນເນາະ ຫຼືວ່າມີຂໍ້ໃດທີ່ວ່າແລກປ່ຽນ ຫຼືວ່າມີແນວໃດສົງໄສກະຢາກຖາມລາຍລະອຽດກະເຮົາຈຶ່ງຖາມກັນໄດ້ເນາະ ເພື່ອວ່າປະຢັດເວລາເນາະ. ສຳລັບທີ່ຫົວຂໍ້ຂ້າພະເຈົ້າຈະນຳສະເໜີມື້ນີ້ ຈະອະທິບາຍເລື່ອງທີ່ໄປທີ່ມາຂອງບໍລິສັດ ແລ້ວກະແມ່ນກ່ຽວກັບຂອງຄຸນນະພາບຂອງປຸຍເຮົາເນາະ ມີທັງປຸຍເມັດ ແລ້ວກະປຸຍນ້ຳ ແລ້ວກະເລື່ອງຫຼັກການໃຊ້ ແລ້ວກະຜົນຕອບຮັບເນາະ ຜົນຕອບຮັບຂອງການໃສ່ປຸຍຜ່ານມາເນາະ ວ່າເປັນຈັ່ງໃດ ເປັນຈັ່ງໃດເນາະ. ມື້ນີ້ທຸກທ່ານຈະໄດ້ຮູ້ເນາະ ກໍຄືເລີ່ມຕົ້ນຈາກທີ່ວ່າຂ້າພະເຈົ້າເນາະ ໃນນາມຕັ້ງບໍລິສັດຂອງພາສໂກລາວ ກໍຄືຂໍອະນຸຍາດນຳສະເໜີກ່ຽວກັບຊື່ບໍລິສັດເຮົາມື້ນີ້ເນາະ ກໍຄືຢາກໃຫ້ຝາກຊື່ສຽງຮຽງນາມໄວ້ນຳໜ້ອຍໜຶ່ງເນາະ ກໍຄືຊື່ບໍລິສັດ ຊື່ເຕັມໆຂອງເຮົາຕາມກົດໝາຍແລ້ວ ກໍຄືຊື່ບໍລິສັດພາສໂກລາວ ຂາອອກຂາເຂົ້າຈຳກັດພຽງຜູ້ດຽວເນາະ ເປັນບໍລິສັດທີ່ນຳເຂົ້າ ແລະ ຈັດຈຳໜ່າຍປຸຍເກົ້າກະເສດນາໂນ ຊະນິດເມັດ ແລະ ກະຊະນິດນ້ຳ ແລະ ກະມີກຸ່ມຜະລິດຕະພັນອື່ນໆທີ່ຢູ່ໃນຮ່ວມຂອງອັນນີ້ຂອງເຮົາ ມີປະມານໝ່ອງ 10 ກວ່າລາຍການ ແຕ່ວ່າເຮົາລົງມາມື້ນີ້ກໍເພື່ອວ່າເອົານຳສະເໜີກ່ຽວກັບຫ້ອງການກະສິກຳ ເພິ່ນກໍມີປຸຍເມັດກັບປຸຍນ້ຳ ແຕ່ວ່າສ່ວນອື່ນໆທີ່ເອົາມາກໍຂໍອະນຸຍາດນຳ ເພື່ອວ່າເອົາມາໃຫ້ຊີມຟຣີ ດີບໍ່ແນວນີ້ ດີບໍ່ເນາະ? ຄືຢ່າງກາເຟໃຫ້ເຮົາຊີມຟຣີ ລົດຊາດເປັນຈັ່ງໃດ ແຊບຢູ່ບໍ່? ແຊບຢູ່ເນາະ. ດຽວຂ້າພະເຈົ້າຈະອະທິບາຍເລື່ອງສັບພະຄຸນໃຫ້ຟັງເດີວ່າ ເຮົາໄດ້ກິນດີ ກາເຟນີ້ແມ່ນມີມາຈາກປະເທດໄທປະມານ 10 ກວ່າປີແລ້ວ ແຕ່ວ່ານຳເຂົ້າປະເທດລາວນີ້ປະມານໝ່ອງ 4-5 ປີ ແຕ່ວ່າກາເຟນີ້ເປັນກາເຟດີທີ່ວ່າໄດ້ຮັບລາງວັນຫຼາຍລາງວັນຢູ່ທີ່ປະເທດໄທເນາະ. ດຽວເລື່ອງສັບພະຄຸນ ແຕ່ສັບພະຄຸນຄ່າວໆກໍຄືມີສະໝຸນໄພຢູ່ຫັ້ນຫຼາຍກວ່າ 10 ປາຍຊະນິດເນາະ ແຕ່ວ່າມື້ນີ້ຂ້າພະເຈົ້າຈະອະທິບາຍໃນເນື້ອໃນຕໍ່ໄປເນາະ. ບາດນີ້ເຂົ້າຫົວຂໍ້ກ່ຽວກັບບໍລິສັດເຮົາເນາະ ບໍລິສັດຊື່ພາສໂກດາວ ຂາອອກຂາເຂົ້າ ຕັ້ງສຳນັກງານຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກເດີ ຫຼືວ່າຢູ່ຫ້າງແຟນຊີມໍ ຕຶກຢູ່ຫ້າງແຟນຊີມໍໂຕນີ້ ເປັນຕຶກສາມຊັ້ນເນາະ ເພາະບໍລິສັດເຮົາເປີດມາຕັ້ງແຕ່ປີ 2022 ນີ້ 2025 ເນາະ 3 ປີ 4 ປີແລ້ວເນາະ ທີ່ວ່າເຂົ້າມາ ນີ້ເຂົ້າມາໂຕນີ້ເນາະ ຜູ້ໃດກາຍໄປກາຍມາກໍຢ່າລືມໄປດຽວເບິ່ງປ້າຍ ຫຼືວ່າເຂົ້າໄປຖາມຫາ ຫຼືວ່າໄປແວ່ກິນນ້ຳເຢັນ ໄປແວ່ກິນກາເຟຟຣີໄດ້ເດີ ເຂົ້າໄປ ຜູ້ໃດກາຍໄປກາຍມາ ຢາກໄປພັກຫ້ອງແອເຢັນ ຫຼືວ່າຢາກໄປເຂົ້າຫ້ອງນອກຫ້ອງນ້ຳຕ່າງໆ ເປັນກັນເອງເດີ ໂດຍສະເພາະວ່າມາຈາກບ້ານພູມອນແລ້ວວ່າຊັ້ນ ທາງບໍລິສັດພາສໂກເພິ່ນໄດ້ລົງມາໂຄສະນາເຜີຍແຜ່ປຸ໋ຍ ເພິ່ນເຊີນມາຢ້ຽມຊົມສຳນັກງານເຮົາ ເຂົ້າໄປຖາມຫາຊື່ຂ້າພະເຈົ້າໂລດ ກໍຈະຮູ້ດີເນາະ ຫຼືວ່າຢູ່ໃນຄະນະ ເພາະວ່າຂ້າພະເຈົ້າເອງຢູ່ໃນຄະນະຂອງບໍລິສັດພາສໂກດາວເນາະ ນີ້ເຂົ້າໄປຖາມຫາ ນີ້ເປັນປ້າຍແນວນີ້ເນາະ ຢູ່ສຳນັກງານຕຶກເນາະ ແລ້ວກໍຈະມີຫ້ອງຊັ້ນທີໜຶ່ງ ແມ່ນໄວ້ຫ້ອງຕ້ອນຮັບແຂກເນາະ ສຳລັບຕົວແທນຈຳໜ່າຍ ຫຼືວ່າລູກຄ້າທີ່ໄປແວ່ຊົມແວ່ພັກເຊົາຕ່າງໆ ເຂົ້າໄປຊັ້ນທີໜຶ່ງ. ຊັ້ນທີສອງນີ້ແມ່ນເອົາໄວ້ເປັນຝຶກອົບຮົມກ່ຽວກັບວິຊາການປຸ໋ຍເນາະ ຜູ້ໃດເຮັດການຕະຫຼາດ ຫຼືວ່າຢາກລົງຊື້ຂາຍປຸ໋ຍ ກໍຕ້ອງໄດ້ຜ່ານການຝຶກອົບຮົມກ່ອນ ແລະ ທາງບໍລິສັດເຮົາຈັ່ງຊິອອກໃບຢັ້ງຢືນໃຫ້ ການແຕ່ງຕັ້ງໃຫ້ ຫຼືວ່າບາງຄົນກໍເຖິງວ່າມີປ້າຍໃຫ້ ເພື່ອວ່າເປັນຕົວແທນຂອງບໍລິສັດເນາະ ເພື່ອຢັ້ງຢືນຄັກແນ່ເລີຍເນາະ ເຮົາປ້ອງກັນຫຼາຍສິ່ງຫຼາຍແນວເນາະ ກ່ຽວກັບວ່າຖືກຕ້ອງຕາມກົດໝາຍເນາະ ໃຫ້ເຮົາມີການຝຶກອົບຮົມເນາະ ໂຕນີ້ບໍລິສັດພາສໂກມີການຈົບ ແລ້ວກໍມີໃບຢັ້ງຢືນຕ່າງໆ ມີທັງເຈົ້າໜ້າທີ່ເພິ່ນກໍມາຮ່ວມວຽກງານຕ່າງໆຫຍັງນຳເນາະ ໂຕນີ້ມີການຝຶກອົບຮົມເນາະ ຕົວແທນຈຳໜ່າຍເນາະ ມີລູກຄ້າລົງພື້ນທີ່ກໍຝຶກອົບຮົມເນາະ ມີການເທຣນນິງເນາະ. ບໍລິສັດແມ່ຂອງບໍລິສັດເຮົາແມ່ນຢູ່ປະເທດໄທເດີ ສິນຄ້າມາຈາກປະເທດໄທ ນຳເຂົ້າມາຢູ່ລາວເຮົານີ້ແມ່ນເປັນບໍລິສັດລູກວ່າຊັ້ນຊະເນາະ ຈະມີລາວ ມີກຳປູເຈຍ ແລ້ວກໍມີພະມ້າເນາະ. ຂ້າພະເຈົ້າເອງຢູ່ໃນຄະນະບໍລິຫານເນາະ ນີ້ ຝ່າຍການຕະຫຼາດນີ້ແມ່ນປະທານເນາະ ອາຈານບຸນທົງ ພາພອນເນາະ ເປັນປະທານໃຫຍ່ຂອງບໍລິສັດ ແລ້ວຜູ້ນີ້ແມ່ນອາຈານ ເພັດສະຫວຽງ ຈະເລີນພັນ ເປັນຮອງປະທານເນາະ ຜູ້ນີ້ແມ່ນທ່ານອາຈານ ທະນັນ ຢ້ຽມດຳ ເປັນຜູ້ຊ່ວຍຂອງທາງເລຂານຸການຂອງບໍລິສັດເນາະ ຕອນນີ້ເນາະ ນີ້ຂ້າພະເຈົ້າເນາະ ແລ້ວກະຮັບໃບແຕ່ງຕັ້ງຄັກແນ່ຈາກປະທານເນາະ ມີການມອບຕຳແໜ່ງຕ່າງໆ ຂ້າພະເຈົ້າເຮັດວຽກເປັນສ່ວນກາງຂອງບໍລິສັດ ໃນອົງການຈັດຕັ້ງຂອງບໍລິສັດ ແລ້ວກະຂ້າພະເຈົ້າກໍເປັນຄະນະອາຈານສອນວິຊາການຂອງວິຊາການປຸ໋ຍເກົ່າກະເສດນາໂນເນາະ ນີ້ເປັນຄະນະໄດ້ຮັບໃບແຕ່ງຕັ້ງເນາະ ຈະມີຫຼາຍທ່ານ ມີທັງເບິດຢູ່ປະມານຫ້າທ່ານຕອນນີ້ເນາະ ຢູ່ໃນຄະນະອາຈານສອນເນາະ. ແລ້ວກະທາງບໍລິສັດເຮົາໄດ້ມີການຈັດປະຊຸມປະຈຳເນາະ ທຸກ 3 ເດືອນ 6 ເດືອນ ມີການປະຊຸມໃຫຍ່ ປະຊຸມແບບວ່າຢູ່ໂຮງແຮມເອຣາວັນເນາະ ລ່າສຸດກະຢູ່ເອຣາວັນນີ້ 250 ກວ່າທ່ານເນາະ ແລ້ວກະມີການຈັດປະຊຸມຕ່າງໆ ຫຼືວ່າຊິຈັດປະຊຸມຢູ່ໂຮງແຮມຈຳປາສັກແລນເນາະ ໂຕນີ້ກະລະ 600 ກວ່າທ່ານເນາະ ໂຕນີ້ເຮົາປະຊຸມໃຫຍ່ ໝາຍຄວາມວ່າຜູ້ໃດໄປປະຊຸມເນາະ ກໍຄືຄວາມໝາຍວ່າເປັນລູກຄ້າໃໝ່ກໍໄປເອົາປຸ໋ຍຟຣີມາໃຊ້ ຫຼືວ່າຜູ້ໃດເປັນລູກຄ້າເກົ່າແລ້ວ ຊື້ປຸ໋ຍແຕ່ລະຂວດແຕ່ລະຕຸກຕ່າງໆ ບໍລິສັດເຮົາມີຄູປອງ ຄູປອງໝາຍຄວາມວ່າຊິງໂຊກ ໄປງານປັບກໍເອົາຄູປອງໄປຊິງໂຊກເອົາເນາະ ໄປຊິງໂຊກຮ່ວມງານ ແລ້ວກໍໄດ້ຂອງລາງວັນຢູ່ຫັ້ນເນາະ. ເຮົາມີການຈັດປະຊຸມ ຂ້າພະເຈົ້າເອງກໍຮຽນຈົບມະຫາວິທະຍາໄລຈຳປາສັກເນາະ ກໍຄືບັນດິດຈາກມະຫາວິທະຍາໄລ ຈົບປະລິນຍາຕີກ່ຽວກັບຄະນະເສດຖະສາດ ແລະ ການຄຸ້ມຄອງ ກໍຄືພາກວິຊາການຕະຫຼາດ ກໍໄດ້ມາເຮັດວຽກຢູ່ກັບການຕະຫຼາດຂອງບໍລິສັດພາສໂກພໍດີເນາະ ເປັນອັນນັ້ນ ຢູ່ທາງ ມຈ ເນາະ. ແລ້ວກໍແມ່ນຊ່ອງທາງການຕິດຕໍ່ນີ້ ເບີໂທ ແລ້ວມີເບີໂທ ຫຼືວ່າເຮົາພິມຊ່ອງທາງການຕິດຕໍ່ເລື່ອງປຸ໋ຍເກົ່າກະເສດນາໂນ ວ່າຊິພິມໃນຢູທູບ ຢູ່ໃນເຟສບຸກຕ່າງໆ ພິມໃສ່ໂລດວ່າປຸ໋ຍເກົ່າກະເສດນາໂນເນາະ ເປັນພາສາລາວ ພາສາໄທ ຈະຂຶ້ນເຫັນເບິດເລີຍ. ຈະມີເປັນທາງຂອງບໍລິສັດ ມີເປັນຂອງທາງຕົວແທນຈຳໜ່າຍ ຂໍ້ມູນຕ່າງໆກ່ຽວກັບປຸ໋ຍ ເຮົາເຄື່ອນໄຫວຕະຫຼອດໄລຍະເວລາຢູ່ 2-3 ປີທີ່ຜ່ານມາ ກໍຄືກ່ຽວກັບປຸ໋ຍ ເຮົາຈະຮູ້ເບິດເລີຍເນາະ ຂໍ້ມູນຕ່າງໆເນາະ ເປັນເພຈ. ຂ້າພະເຈົ້າກໍໂຊກດີຄັ້ງໜຶ່ງໄດ້ເຄີຍໄປອອກລາຍການຢູ່ທີ່ປະເທດໄທເນາະ ເຂົາເຊີນໄປສຳພາດກ່ຽວກັບລາຍການຂອງປຸ໋ຍເກົ່າກະເສດນາໂນ ກໍມີທັງທ່ານຮອງ ແລ້ວກໍມີທັງປະທານເນາະ ສາມທ່ານໄດ້ໄປຮ່ວມເຂົ້າຢ້ຽມຊົມຫ້ອງສະຕູດິໂອຢູ່ທີ່ປະເທດໄທ ຕອນນີ້ອອກລາຍການເນາະ. ໂຕນີ້ແມ່ນຫ້ອງສະຕູດິໂອຂອງບໍລິສັດເຮົາຢູ່ທີ່ປາກເຊເນາະ ຜູ້ໃດໃຊ້ສິນຄ້າດີ ໃຊ້ປຸ໋ຍດີ ບໍລິສັດເຮົາກໍຊິເຊີນໄປອອກລາຍການ ແລ້ວບໍລິສັດເຮົາກໍຊິມີຂອງສົມມະນາບຸນຄຸນໃຫ້ເນາະ. ໂຕນີ້ຂ້າພະເຈົ້າກໍຈັດລາຍການເນາະ ຢູ່ທີ່ຂອງບໍລິສັດເນາະ ແລ້ວກໍມີສຳພາດກ່ຽວກັບຄະນະຜູ້ບໍລິຫານຕ່າງໆເນາະ. ດຽວເຮົາຕິດຕາມເບິ່ງທາງເພຈທາງຫຍັງຂອງບໍລິສັດ. ນີ້ແມ່ນໃບທະບຽນວິສາຫະກິດຂອງບໍລິສັດເຮົາເນາະ ຄືຢັ້ງຢືນທາງນາຍບ້ານເນາະ ທີ່ໃຫ້ທ່ານນາຍບ້ານເພິ່ນກວດສອບຕ່າງໆນີ້ ແລ້ວກໍໂດຍສະເພາະທີ່ວ່າພະແນກອຸດສາຫະກຳ ແລະກະການຄ້າ ທີ່ວ່າຈົດທະບຽນຖືກຕ້ອງຕາມກົດໝາຍ ບໍລິສັດພາສໂກລາວ ຂາອອກຂາເຂົ້າຈຳກັດຜູ້ດຽວ ສຳຄັນຕົວກາຫົກຫຼ່ຽມ ໂຕນີ້ເຮົາຕັ້ງເປັນບໍລິສັດໄດ້ ຈະມີກາຫົກຫຼ່ຽມໂຕນີ້. ຈັ່ງໄດ້ມາຂໍອະນຸຍາດຫຍັງຕ່າງໆນີ້ແມ່ນໃບເສຍຢັ້ງຢືນລະບົບນຳເຂົ້າສູ່ອາກອນຕ່າງໆ ຂອງກ່ຽວກັບພັນທະທາງພາກລັດຖືກຕ້ອງຢ່າງທຸກປະການເລີຍເນາະ. ນີ້ແມ່ນປຶ້ມຕິດຕາມຕ່າງໆ ນີ້ແມ່ນຄະນະອົງການຈັດຕັ້ງຂອງບໍລິສັດເນາະ ຈະມີໜ່ວຍງານຂອງບໍລິສັດ ແລ້ວກໍຈະມີເປັນຄະນະວິຊາການໃນຕົວແທນຕ່າງໆເນາະ. ດຽວມື້ນີ້ເຮົາກໍມີທັງວິຊາການຂອງໃນພາກເຂດທາງບ້ານເມືອງປາກຊ່ອງເຮົານີ້ມາຮ່ວມ ໃນຊ່ວງທ້າຍເພິ່ນຈະມາແຈ້ງລາຄາໃຫ້ທຸກທ່ານຟັງເນາະ. ນີ້ແມ່ນຂໍ້ຕົກລົງ ຢ່າງທີ່ເຮົາໄປ ເຮົາກໍໄປຂໍອະນຸຍາດທາງພະແນກກ່ອນເນາະ ພະແນກກະສິກຳ ແລະ ປ່າໄມ້ ທາງຂັ້ນແຂວງ ແລ້ວຈັ່ງໄດ້ລົງມາຍື່ນຢູ່ທີ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເນາະ ທີ່ວ່າໄດ້ມາເຮັດວຽກຮ່ວມກັບທາງອ້າຍເພິ່ນ. ເຮົາມາມື້ນີ້ກໍຍ້ອນວ່າໄດ້ຮັບການອະນຸຍາດຈາກທາງອ້າຍເພິ່ນເນາະ. ນີ້ເຮົາມາຍື່ນເອກະສານເນາະ ລົງເຄື່ອນໄຫວເນາະ ໂຕນີ້ ນີ້ຂໍ້ຕົກລົງເນາະ. ຂໍ້ຕົກລົງຂອງເຮົານີ້ແມ່ນຈະຮອດກຳນົດນີ້ແມ່ນວັນທີ 12 ເນາະ. ມື້ນີ້ເຮົາກໍຍັງມີເວລາຢູ່ໃນການເຮັດວຽກສະເພາະໃນເມືອງປາກຊ່ອງ ແລ້ວບໍລິສັດເຮົາກໍມີການຈັດປະຊຸມ ນີ້ແມ່ນກໍຢູ່ທີ່ເມືອງປາກຊ່ອງເຮົາເນາະ ເມືອງປາກຊ່ອງເນາະ. ໂຕນີ້ສະໂມສອນເມືອງປາກຊ່ອງ ບາງປີກ່ອນ 2 ປີນີ້ເພິ່ນຈັດ ແລ້ວກໍແມ່ນຈັດຢູ່ທີ່ເມືອງ ນີ້ລົງໂຄສະນາແບບນີ້ເນາະ ລົງຫຼາຍເນາະ. ເປົ້າໝາຍແມ່ນ 88 ໝູ່ບ້ານ ແຕ່ວ່າອາດຊິໄປບໍ່ທົ່ວເຖິງໃນປີນີ້ ແຕ່ປີຕໍ່ໄປກໍຄ່ອຍຂະຫຍັບໄປເລື້ອຍໆເນາະ. ເພາະວ່າວິຊາການເຮົາກໍຍັງມີບໍ່ຫຼາຍເນາະ ກໍໄດ້ຄ່ອຍລົງໄປເທື່ອລະປີ ເທື່ອລະປີເນາະ. ໂຕນີ້ແມ່ນລົງໂຄສະນາ ແມ່ນຢູ່ທີ່ເມືອງບາຈຽງເນາະ. ຂ້າພະເຈົ້າກໍຕາງໜ້າບໍລິສັດໄປຮັບໃບຍ້ອງຍໍຈາກທາງອັນນັ້ນ ເມືອງບາຈຽງ ເພິ່ນມອບໃບຍ້ອງຍໍໃຫ້ທາງບໍລິສັດເນາະ ທີ່ລົງໂຄສະນາເຜີຍແຜ່ຕອນນັ້ນ ຕອນປີທຳອິດເລີຍ ລົງກ່ຽວກັບບຸກເບີກ ກ່ຽວກັບສົ່ງເສີມເລື່ອງກ່ຽວກັບມັນຕົ້ນ ຊ່ວງຕະກີ້ເນາະ. ນີ້ແມ່ນເມືອງປະທຸມພອນເນາະ ເມືອງປະທຸມພອນເນາະ ເຮົາປະຊຸມໃຫຍ່ແບບນີ້ ເມືອງຊະນະສົມບູນເນາະ. ໂຕນີ້ຖືວ່າເຮົາລົງເມືອງຫຼາຍເມືອງເຕີບເນາະ. ໂຕນີ້ແມ່ນອອກລາຍການຢູ່ທີ່ຊ່ອງສະຖານີໂທລະພາບຂອງເຮົາ ທີ່ເຮົາຈັດປະຊຸມຢູ່ໂຮງແຮມເອຣາວັນເນາະ ມື້ກ່ອນແມ່ນສຳພາດ ແມ່ນທັງທ່ານນາຍບ້ານຫຼັກ 38 ຫຼັກ 39 40 ນີ້ເນາະ ພໍ່ນະ ພໍ່ລຳໄພເນາະ ເພິ່ນເປັນຕົວແທນຈຳໜ່າຍປຸ໋ຍ. ຊ່ວງແລກນັ້ນເພິ່ນເອົາປຸ໋ຍ ສັ່ງປຸ໋ຍມາໃສ່ສວນເພິ່ນ 15 ໂຕນເລີຍເນາະ. ສວນເພິ່ນມີອັນປະມານເກືອບ 20 ເຮັກຕາເນາະ ເອົາປຸ໋ຍມາໃສ່ ແລ້ວກໍໃຊ້ດີ ແລ້ວກໍເອົາເປັນວ່າເປັນຕົວແທນຈຳໜ່າຍເນາະ. ນີ້ແມ່ນຍື່ນເອກະສານເມືອງໂພນທອງເນາະ ລົງເຄື່ອນໄຫວໂຄສະນາເນາະ ໂດຍເຮັດວຽກກັບວິຊາການຂອງການກະສິກຳເພິ່ນເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ລົງພື້ນທີ່ແຕ່ລະບ່ອນ ແຕ່ລະບ່ອນ ລົງໂຄສະນາ. ນີ້ແມ່ນຕົວແທນຕົ້ນແບບຂອງເມືອງໂພນທອງເນາະ ເປັນກະສິກຳຕົ້ນແບບ ທີ່ວ່າການວາງສະແດງສິນຄ້າຕ່າງໆ ກໍເພິ່ນເປັນຫຼັກເລີຍຢູ່ທາງເມືອງໂພນທອງ. ຊື່ລາວແມ່ເຮືອງ ຢູ່ທາງບ້ານຫຼັກ 8 ເນາະ ຢູ່ທາງນີ້ ລົງໂຄສະນາກ່ຽວກັບວິຊາການກະສິກຳ ເພິ່ນກໍເອົາປຸ໋ຍສິນຄ້າເຮົາໄປໃຊ້ເນາະ. ແລ້ວກໍແມ່ນສາງປຸ໋ຍເຮົາຢູ່ທີ່ຫຼັກ 3 ໂຊກອຳນວຍເນາະ ບ້ານໂຊກອຳນວຍ ແມ່ນສາງປຸ໋ຍເນາະ. ແລ້ວກໍມີຕົວແທນຈຳໜ່າຍໄປເອົາປຸ໋ຍ ສັ່ງຍອດຈອງປຸ໋ຍຕ່າງໆ ສັ່ງ 15 ໂຕນ 30 ໂຕນ ກໍມີບົດບັນທຶກກັນຄັກແນ່. ແລ້ວກໍນີ້ແມ່ນການນຳເຂົ້າປຸ໋ຍເຮົາທັງຕໍ່ເຂດເນາະ ທັງຕໍ່ເຂດ ພາສີເພິ່ນກໍກວດສອບເນາະ ເຂົ້າມາເປັນພວກ ເຮົາຕ້ອງໄດ້ປ່ຽນລົດເປັນພວກອີກເທື່ອໜຶ່ງເນາະ ປ່ຽນລົດອີກຄັ້ງໜຶ່ງຢູ່ຫັ້ນ ເອີ້ນວ່າຜ່ານພາສີ. ນີ້ແມ່ນສາງປຸ໋ຍເນາະ ສາງປຸ໋ຍຕ່າງໆຂອງອັນນີ້ເນາະ. ນີ້ແມ່ນລາຍລະອຽດ ແລ້ວກໍບໍລິສັດພິເສດຂອງເຮົາເດີ ກໍຄືກຸ່ມລູກຄ້າປຸ໋ຍເຮົາເນາະ ຊື້ປຸ໋ຍໄດ້ທ່ຽວຟຣີເນາະ ຊື້ປຸ໋ຍໄດ້ທ່ຽວຟຣີ. ນີ້ຄືການໄປທ່ຽວ ທາງບໍລິສັດເຮົາພາໄປທ່ຽວ ທ່ຽວມັນຈະມີແລ້ວແຕ່ໂປຣໂມຊັນເດີ ໂປຣໂມຊັນມັນຈະມີທ່ຽວອຸບົນບໍ ທ່ຽວອີສານໃຕ້ ອີສານເໜືອ ທ່ຽວກຸງເທບ ທ່ຽວຊຽງໃໝ່ ຊຽງລາຍ ທ່ຽວຫວຽດນາມ ແລ້ວແຕ່ເງື່ອນໄຂເນາະ. ຄືລະ ໃກ້ຊິມາເຖິງນີ້ ວັນທີ 12 ນີ້ ທາງບໍລິສັດຊິພາໄປທ່ຽວອີສານເໜືອ ກໍຄືໄປທ່ຽວຄຳຊະໂນດ ໄປທ່ຽວຂອນແກ່ນ ໄປທ່ຽວທາດພະນົມເນາະ. ຜູ້ທີ່ວ່າໄປທ່ຽວ ຄືວ່າໄປທ່ຽວຟຣີ ທ່ຽວຟຣີ ຄືວ່າໃຊ້ປຸ໋ຍ ຊື້ປຸ໋ຍໃສ່ສວນ ແລ້ວກໍໄດ້ໄປທ່ຽວຟຣີ ຫຼືວ່າຊື້ປຸ໋ຍຂາຍປຸ໋ຍເປັນຕົວແທນຈຳໜ່າຍ ກໍໄດ້ໄປທ່ຽວຟຣີ ຫຼືວ່າເກັບກຳລວບລວມຍອດຊື້ ກໍໄດ້ໄປທ່ຽວຟຣີເນາະ. ດຽວລາຍລະອຽດຊິແຈ້ງອີກເທື່ອໜຶ່ງວ່າເງື່ອນໄຂເປັນແບບໃດ. ນີ້ແມ່ນລາຍລະອຽດ ແມ່ນໄປທ່ຽວຜ່ານມາ ແມ່ນທ່ຽວອີສານໃຕ້ ຢາກໄປທ່ຽວອຸບົນເນາະ ໄປທ່ຽວອຸບົນ ພາທີມງານໄປທ່ຽວເນາະ. ນີ້ໄປທ່ຽວວັດ ໄປທ່ຽວວັດຂອງໃຫຍ່ຈັ່ງຊີ້ເນາະ ໄປທ່ຽວນີ້ກໍໄປທ່ຽວວັດເຮືອງແສງ ແລ້ວກໍໄປທ່ຽວຢ້ຽມຊົມລົງດິງຢູ່ອັນນັ້ນ ແລ້ວກໍພາທີມງານທີ່ເຂົາໄປທ່ຽວທະເລຈັ່ງຊີ້ເນາະ. ມັນແລ້ວແຕ່ໂອກາດເນາະ ແລ້ວແຕ່ໂອກາດ. ເດືອນທີ 1 ນີ້ມັນຊິໄປທ່ຽວພັດທະຍາຢູ່ສາມລົດບັສເນາະ ສາມລົດບັສເຮົານີ້ ນີ້ໄປທ່ຽວ ນີ້ເປັນແບບນີ້. ຄືລ່າສຸດເຮົາໄປເດືອນທີ 5 ທີ 6 ປີຜ່ານມານີ້ ແມ່ນພາກັນໄປທ່ຽວຢູ່ສາມລົດບັສຄືກັນເນາະ ສາມລົດບັສນີ້ໄປທ່ຽວ ພາທີມງານໄປທ່ຽວເນາະ. ຕົວນີ້ນີ້ ສາມລົດບັສກໍຈະນຸ່ງເສື້ອເປັນສີ ເປັນສີນີ້ ໄປທ່ຽວສວນສັດເນາະ ໄປທ່ຽວສວນສັດ. ງ່າຍໆ ກໍຄືບໍລິສັດເຮົານີ້ມີໂປຣໂມຊັນໃຫ້ຕັ້ງແຕ່ມື້ເປີດມາ ກໍຄືໄປທ່ຽວຟຣີນີ້ ກິນຢາກຟຣີກັບບໍລິສັດເບິດເລີຍ. ກໍຄືເງື່ອນໄຂ ກໍຄືຊື້ປຸ໋ຍໃສ່ສວນນີ້ ກໍຄືເລີ່ມຕົ້ນຈາກ 2 ໂຕນເນາະ 2 ໂຕນ ຫຼືວ່າ 40 ກະສອບ ກໍໄດ້ໄປທ່ຽວຟຣີໄດ້ໜຶ່ງທີ່ ເນາະ. ບາງເດືອນຫັ້ນ ມີບໍລິສັດເຮົາມີໂປຣໂມຊັນເລື້ອຍໆ ສອງໂຕນໄດ້ໄປທ່ຽວຟຣີໜຶ່ງທີ່ ສີ່ໂຕນໄດ້ໄປທ່ຽວຟຣີສອງຄົນ ຈັ່ງຊີ້ນະ ຫຼືວ່າບາງໂປຣໂມຊັນນີ້ຊື້ສາມໂຕນໄດ້ໄປທ່ຽວສອງຄົນ ຈັ່ງຊີ້ຫັ້ນນະ ແລ້ວແຕ່ໂປຣໂມຊັນ. ແຕ່ວ່າເອົາງ່າຍໆວ່າກະຕິກາ ຊື້ປຸ໋ຍສອງໂຕນໄດ້ໄປທ່ຽວຟຣີໂລດ ເລືອກເອົາວ່າຊິໄປທ່ຽວອຸບົນ ໄປທ່ຽວຄຳຊະໂນດ ຫຼືວ່າຊິໄປທ່ຽວທະເລເນາະ ຫຼືວ່າຊິໄປທ່ຽວທະເລເນາະ ໂຕນີ້ໄດ້ເບິດເນາະ. ລ່າສຸດເຮົາພາທີມງານໄປທ່ຽວນີ້ເນາະ ແມ່ນໄປທ່ຽວສວນສັດຊາຟາຣີເວີເນາະ ໄປເບິ່ງການສະແດງຕ່າງໆຂອງອັນນີ້ເນາະ ນີ້ ແລ້ວກໍໄປທ່ຽວທະເລແບບນີ້. ທ່ຽວທະເລນີ້ໝາຍຄວາມວ່າຄ່າໃຊ້ຈ່າຍບໍລິສັດຮັບຜິດຊອບເບິດເລີຍ ຍົກເວັ້ນຂອງຊື້ຂອງຝາກກັບມາເນາະ ຍົກເວັ້ນຊື້ຂອງຝາກກັບມາ ກິນຢາກ ສະຖານທີ່ ໂຮງໝໍ ໂຮງແຮມ ທີ່ພັກທີ່ເຊົາຕ່າງໆນີ້ແມ່ນທາງບໍລິສັດຮັບຜິດຊອບເບິດເລີຍເນາະ. ນີ້ ແລ້ວກໍຍາມກາງຄືນມີງານລ້ຽງເນາະ ມີງານລ້ຽງ ຄືເອີ້ນວ່າໃຫ້ທຸກທ່ານມ່ວນຊື່ນເນາະ ມ່ວນຊື່ນ ຜູ້ໃດມັກຮ້ອງລຳທຳເພງ ຮ້ອງລຳທຳເພງນຳກັນຢູ່ຫັ້ນເປັນງານເນາະ. ຄືລ່າສຸດຂ້າພະເຈົ້າໄປກໍຖືກເຊີນຂຶ້ນຮ້ອງເພງຢູ່ທີ່ງານ ຄົນໄປນຳກັນບໍ່ໄດ້ເຊຍຂ້າພະເຈົ້າ ເຊຍສອງຂ້າງ ເຊຍສອງຂ້າງ ບໍ່ໄດ້ເຊຍຂ້າພະເຈົ້າ ແທນທີ່ໄປນຳກັນຊິເຊຍໃຫ້ກຳລັງໃຈກັນເນາະ. ນີ້ໄປເຊຍທັງຂ້າງນີ້ ລອບນີ້ແຮງຫຼາຍວ່າຊັ້ນເນາະ ລອບນີ້ແຮງຫຼາຍເນາະ. ແລ້ວກໍພາກັນໄປເຕັ້ນບັດສະຫຼົບ ສາວຊຽງຂວາງ ພາພໍ່ໃຫຍ່ເຕັ້ນຢູ່ພຸ້ນເລີຍເນາະ. ເຮົາພາກັນໄປມ່ວນງານ ກາງເວັນເຮົາພາກັນທ່ຽວ ກາງຄືນມີງານລ້ຽງ ມີປາຕີ້ວ່າຊັ້ນຊະ ມີມ່ວນຊື່ນສະໜຸກເຮຮາ ເຫຼົ້າເບຍກິນເຕັມທີ່ເນາະ ບໍ່ອັ້ນເນາະ. ນີ້ໃຫ້ພາໄປທ່ຽວພັດທະຍາເນາະ ໄປຂີ່ເຮືອ ແລ້ວກະເຮົາມີແຜນໂປຣໂມຊັນນີ້ໄປລ່ອງເຮືອແມ່ນ້ຳເຈົ້າພະຍາເນາະ ລ່ອງເຮືອແມ່ນ້ຳເຈົ້າພະຍາ. ຄືລ່າສຸດທີ່ວ່າຂ້າພະເຈົ້າກັບບໍລິສັດໄປເດ້ ໄປລ່ອງເຮືອສຳລານເນາະ ໄປກິນອາຫານ ໄປກິນທະເລເນາະ ໄປກິນອາຫານທະເລຈັ່ງນີ້ເນາະ. ນີ້ຖືວ່າໂປຣໂມຊັນແມ່ນປຸ໋ຍສອງໂຕນນີ້ໄປ ປຸ໋ຍສອງໂຕນນີ້ໄປໜຶ່ງຄົນ ບາງເດືອນປຸ໋ຍສອງໂຕນໄດ້ໄປສອງຄົນກໍມີ ສາມໂຕນໄດ້ໄປສາມຄົນກໍມີເນາະ ບາງເດືອນບາງໂປຣໂມຊັນ. ແຕ່ວ່າພື້ນຖານເລີຍແມ່ນສອງໂຕນແມ່ນໄດ້ໄປທ່ຽວຟຣີໜຶ່ງທີ່ນັ່ງເລີຍ. ນີ້ຄືແມ່ນການລົງໂຄສະນາເຜີຍແຜ່ກ່ຽວກັບປຸ໋ຍເຮົາເດີ. ຕອນນີ້ແມ່ນລູກຄ້າກຸ່ມທາງຫຼັກ 35 ຕ່າງໆ ນີ້ແມ່ນລົງໂຄສະນາເນາະ. ບາດນີ້ນີ້ຄືກ່ຽວກັບເລື່ອງລາວຂອງບໍລິສັດເດີ ຊື່ເຮົາບໍລິສັດພາສໂກລາວ. ຕໍ່ມາບັດຂ້າພະເຈົ້າຂໍອະນຸຍາດເຂົ້າເລື່ອງເລີຍກ່ຽວກັບປຸ໋ຍເນາະ. ບາດນີ້ມາ ເຮົາຈະມານຳສະເໜີເລື່ອງກ່ຽວກັບປຸ໋ຍເກົ້າກະເສດນາໂນເນາະ. ນີ້ ປຸ໋ຍເກົ້າກະເສດນາໂນເຮົາເປັນສອບແບບນີ້ເດີ ສອບເປັນແບບນີ້ ນ້ຳໜັກ 50 ກິໂລ. ແຕ່ວ່າເລື່ອງນ້ຳໜັກນີ້ມັນຈະໜັກແຕກຕ່າງກັບປຸ໋ຍທົ່ວໄປ ເພາະວ່າເຮົາເຮັດມາຈາກທີ່ວ່າເປັນທາດຂອງດິນພູເຂົາໄຟລະເບີດເກົ່າ ແບບດຽວກັບດິນທາງເມືອງປາກຊ່ອງເນາະ. ຕົວນີ້ເປັນແຮ່ທາດເນາະ ປະລິມານສ່ຳກັນ ແຕ່ວ່າເລື່ອງຄວາມໜັກນີ້ມັນຈະໜັກຈົງຕ່າງກັນເນາະ ໜັກຈົງຕ່າງກັນ. ເຮົາສັງເກດເບິ່ງວ່າປຸ໋ຍນີ້ ດຽວເບິ່ງຄືກະສອບນ້ອຍໆ ແຕ່ເຮົາວັດເລື່ອງນ້ຳໜັກເນາະ ບໍ່ຄືປຸ໋ຍຕົວນີ້ເນາະ. ປຸ໋ຍຕົວນີ້ມັນຂ້ອນຂ້າງວ່າມັນຢາກເບົາເດ້ເນາະ ມັນຈະປະລິມານຫຼາຍກວ່າວ່າຊັ້ນຊະ ແຕ່ວ່າເລື່ອງນ້ຳໜັກມັນຈະໄດ້ຫຼາຍເນາະ. ຄືຢ່າງປຸ໋ຍມື້ນີ້ ມື້ນີ້ເຮົາຈະມີການສາທິດເລື່ອງຄຸນນະພາບປຸ໋ຍໃຫ້ທຸກທ່ານເບິ່ງນຳ. ມື້ນີ້ຄືເຮົາຈະເຫັນດອກໄຟນຳ ຫຼາຍຄົນກໍສົງໄສວ່າເອົາມາໄຕ້ໃຫ້ເບິ່ງບໍ່ເນາະ ແຕ່ວ່າມາຊິມາທົດສອບເບິ່ງ. ຫຼາຍທ່ານກໍຊິເຄີຍເຫັນເນາະ ຫຼາຍທ່ານກໍຊິຍັງບໍ່ທັນເຄີຍເຫັນເນາະ. ດຽວມື້ນີ້ເຮົາຈະມາທົດສອບປຸ໋ຍໄປພ້ອມກັນເລີຍເນາະ. ປຸ໋ຍເກົ້າກະເສດນາໂນເນາະ ເຮົາມີການຈັດສົ່ງ ຊິສົ່ງແບບໃດກໍໄດ້ເດີ ຊິສັ່ງຊື້ແບບໃດ. ຕອນນີ້ເຮົາມີບໍລິການສົ່ງຟຣີເຖິງທີ່ເລີຍ. ດີບໍ່ແບບນີ້ ດີບໍ່? ດີ. ບໍ່ວ່າຊິເປັນສອບໜຶ່ງສອງສອບ ໂຕນໜຶ່ງສອງໂຕນ ເຮົາສົ່ງຟຣີເຖິງທີ່ເລີຍ ເພາະວ່າເຮົາອາໄສວ່າຕົວແທນນຳເຂດແຕ່ລະບ້ານ. ຖ້າການສົ່ງປຸ໋ຍນີ້ໜັກບໍ່ຫຼືເບົາ? ໜັກເນາະ. ໜັກແຫຼະ. ປົກກະຕິເຂົາສົ່ງປຸ໋ຍສັ່ງເຄື່ອງນີ້ ເຂົາຕ້ອງສັ່ງນີ້ ຢ່າງໜ້ອຍຕ້ອງໂຕນໜຶ່ງສອງໂຕນແມ່ນບໍ່? ເຂົາຈັ່ງສົ່ງຟຣີໃຫ້ເຮົາແມ່ນບໍ່? ສອບໜຶ່ງສອງສອບນີ້ມັນກໍຍາກແມ່ນບໍ່? ມັນຄ່າໃຊ້ຈ່າຍໃນການສົ່ງສູງເດ້. ສະນັ້ນ ແຕ່ວ່າເຮົາມີບໍລິການສົ່ງເຖິງທີ່ເລີຍ ເຮົາອາໄສວ່າຕົວແທນຈຳໜ່າຍຢູ່ໃນເຂດບ້ານເນາະ. ບາດນີ້ມາເບິ່ງກ່ຽວກັບວ່າການປູກຝັງ ເຮົາຢາກມາແລກປ່ຽນເນາະ ມາໃຫ້ຂໍ້ຄິດ ຫຼືວ່າຄຳຄິດຄຳເຫັນນຳກັນກ່ຽວກັບປຸ໋ຍເນາະ. ກ່ອນອື່ນເບິດນີ້ ເຮົາປູກພືດ ຫຼືວ່າທຸກຢ່າງນີ້ ຢາກໃຫ້ທຸກທ່ານເຂົ້າໃຈ ຕົ້ນໄມ້ກໍຄືກັນກັບຄົນເຮົາ ຄືແນວໃດ? ມີຊີວິດຄືກັນ ວ່າຊັ້ນຊະ. ຕ້ອງການສິ່ງທີ່ຄົນເຮົາຕ້ອງການຄືກັນ. ຕ້ອງການແບບໃດ? ໜຶ່ງ ຄົນເຮົານີ້ຕ້ອງການນ້ຳ ຕ້ອງການແມ່ນບໍ່? ຕ້ອງການອາກາດແມ່ນບໍ່? ຕ້ອງການອາຫານແມ່ນບໍ່? ຕ້ອງການຢາແມ່ນຫຼືບໍ່ແມ່ນ? ແຕ່ປັດຈຸບັນນີ້ຄົນເຮົາ ແຕ່ກ່ອນເອີ້ນວ່າມີປັດໄຈສີ່ແມ່ນບໍ່? ດຽວນີ້ມີປັດໄຈຫ້າ. ທຸກທ່ານຮູ້ເນາະວ່າປັດໄຈຫ້າແມ່ນຫຍັງເນາະ? ອິນເຕີເນັດ ຫຼືວ່າໂທລະສັບ. ດຽວນີ້ຂາດໄດ້ບໍ່? ບໍ່ໄດ້. ຂາດບໍ່ໄດ້ ຈົນວ່າເປັນປັດໄຈຫ້າເລີຍອະ. ແຕ່ວ່າພືດນີ້ຕ້ອງການປັດໄຈສີ່ເນາະ ໜຶ່ງ ອາກາດ ຕ້ອງການນ້ຳ ຕ້ອງການອາຫານ ຕ້ອງການຢາເນາະ. ມື້ນີ້ຄືເຮົາມາ ບໍລິສັດເຮົາກໍຄືສາມາດຊ່ອຍໄດ້ເລື່ອງກ່ຽວກັບຢູ່ໃນສ່ວນອາຫານ ແລະກະຢາເນາະ ໃນສ່ວນອາຫານ ແລະ ຢາ. ແບບດຽວກັບຄົນເຮົາ ຄົນເຮົານີ້ຖ້າຢາກໃຫ້ຮ່າງກາຍອຸດົມສົມບູນນີ້ ແພດໝໍເຂົາແນະນຳຢູ່ແລ້ວແມ່ນບໍ່? ບໍ່ຢາກເຈັບ ບໍ່ຢາກປ່ວຍນີ້ ໃຫ້ເຮົາກິນອາຫານຄົບຫ້າໝູ່ ສຸຂະພາບເຮົາຊິແຂງແຮງ ແລະ ບໍ່ເຈັບບໍ່ເປັນງ່າຍເນາະ. ສະນັ້ນ ແຕ່ວ່າຄົນເຮົານີ້ໄດ້ກິນຄົບບໍ່ຫ້າໝູ່? ໄດ້ກິນກຸ່ມວິຕາມິນບໍ່? ໄດ້ກິນໂປຣຕີນບໍ່? ໄດ້ກິນກຸ່ມເກືອແຮ່ບໍ່? ກຸ່ມໄຂມັນບໍ່? ຫຼືວ່າກຸ່ມຄາໂບໄຮເດຣດບໍ່? ຈັ່ງຊີ້ຫັ້ນນະເນາະ. ຖ້າວ່າໄດ້ກິນອາຫານສົມບູນ ຖືວ່າຄົນເຮົາສຸຂະພາບແຂງແຮງ. ຕົ້ນໄມ້ເຮົາກໍປຽບເໝືອນເຊັ່ນກັນເນາະ. ຖ້າວ່າໄດ້ກິນອາຫານທີ່ຕ້ອງການນີ້ ມັນກະສຸຂະພາບມັນກະແຂງແຮງ ຈະເລີນເຕີບໂຕເຕັມທີ່ ມັນກະສົ່ງຜົນຜະລິດໃຫ້ເຮົາເຕັມເມັດເຕັມໜ່ວຍ. ແຕ່ວ່າຄົນເຮົາຕ້ອງການກິນອາຫານຢູ່ຫ້າໝູ່ ແຕ່ວ່າພືດນີ້ ທຸກທ່ານຮູ້ບໍ່ວ່າກິນອາຫານຢູ່ 17 ຊະນິດ 17 ຊະນິດ ແຕ່ວ່າແບ່ງອອກເປັນຢູ່ສາມກຸ່ມໃຫຍ່ເນາະ ສາມກຸ່ມໃຫຍ່ເນາະ. ແຕ່ວ່າກຸ່ມໃຫຍ່ທຳອິດນີ້ກໍຄືເອີ້ນວ່າ ໜຶ່ງ ກຸ່ມແລກນີ້ທີ່ພືດຕ້ອງການແຮງເລີຍ ທີ່ຂາດບໍ່ໄດ້ ກໍຄືເອີ້ນວ່າກຸ່ມ NPK NPK ເຫັນບໍ່ ທີ່ເຮົາເຫັນປຸ໋ຍຫັ້ນ ເອີ້ນວ່າປຸ໋ຍຫັ້ນ ທີ່ພືດຂາດບໍ່ໄດ້ NPK ນີ້ ໂຕນີ້ກຸ່ມແລກເລີຍ ນີ້ເອີ້ນວ່າທາດອາຫານຫຼັກ. ພືດຕ້ອງການໃນປະລິມານຫຼາຍ 70-80% ພືດຕ້ອງການ. ແລະ ຕໍ່ມາແມ່ນກຸ່ມທາດອາຫານຮອງ ເອີ້ນວ່າເປັນແຄວຊຽມ ແມັກນີຊຽມ ຫຼືວ່າທາດກຳມະຖັນ ທາດມ້າມ ທາດກຳມະຖັນທີ່ມາຈາກຂີ້ເຈຍນີ້ ທີ່ບ້ານເຮົາເຂົ້າໃຈ. ເຮົາເຄີຍສັງເກດເຫັນບໍ່ວ່າ ຄັນໄດ້ໃສ່ພືດໃສ່ຂີ້ເຈຍແລ້ວ ມັນຈະງາມເປັນພິເສດ ແມ່ນບໍ່? ຊ່ອຍປັບປຸງດິນຕ່າງໆ. ໂຕນີ້ແມ່ນພືດຕ້ອງການໃນປະລິມານສ່ຳກາງ. ແລ້ວກະໂຕນີ້ແມ່ນທາດອາຫານເສີມ ພືດຕ້ອງການໃນປະລິມານໜ້ອຍ ແຕ່ກໍຕ້ອງການຄືເກົ່າ. ຖາມວ່າພືດຂາດໄດ້ບໍ່? ຂາດບໍ່ໄດ້ເນາະ ຂາດບໍ່ໄດ້. ຄັນຂາດເດ້ ມັນກໍບໍ່ອຸດົມສົມບູນ. ແຕ່ຊາວສວນສ່ວນໃຫຍ່ ບ້ານເຮືອນເຮົາສ່ວນໃຫຍ່ ເຮົາເຂົ້າໃຈພຽງແຕ່ໂຕທາດອາຫານຫຼັກ. ໃຫ້ເຮົາປຽບເໝືອນກັບວ່າຄົນເຮົານີ້ກິນເຂົ້າ ເອີ້ນວ່າກິນເຂົ້າ ກິນອາຫານເນາະ ອາຫານ ຕົວຢ່າງວ່າລາບຊະ ລາບເຂົ້າກັບອາຫານລາບ ແລ້ວກະຕົ້ມ ກິນແນວນີ້ສາມມື້ນີ້ແຊບບໍ່? ແຊບເນາະ ກ້ອຍລາບມາພ້ອມມາເພຍນີ້ແຊບ. ແຕ່ກິນທຸກມື້ທຸກມື້ນີ້ໃຫຍ່ບໍ່? ຄົນເຮົາໃຫຍ່ເນາະ. ອີ່ມບໍ່? ອີ່ມ. ແຕ່ເບື່ອບໍ່? ເບື່ອເນາະ. ໃຫ້ກິນຫຼາຍຄູ່ມື້ກໍບໍ່ດີຄືກັນເດ້. ພືດເຊັ່ນກັນເນາະ ພືດເຊັ່ນກັນ. ຖ້າເຮົາໃຫ້ກິນ NPK ນີ້ຫຼາຍ ປຸ໋ຍຂ້າງກະສອບຫັ້ນເດ້ ທີ່ເຂົາຂຽນໃສ່ວ່າ 15-15 16-88 16-20 ຫັ້ນ ເອີ້ນວ່າໂຕເປັນກຸ່ມອາຫານຫຼັກ. ບັດນີ້ເຮົາໃຫ້ພືດກິນທຸກມື້ ທຸກປີ ທຸກປີ 10 ປີ ພືດມັນມີການຄຽດຄືກັນເດີ. ເອີ້ນວ່າ ເຮົາອາດຈະເຄີຍໄດ້ຍິນວ່າພືດຄຽດ ຟັງແລກໆວ່າພືດມັນກໍຄຽດເປັນບໍ່ນະ. ຈິງໆມັນຄຽດເປັນໃດ ມັນກິນແຕ່ອາຫານເກົ່າຊື່ໆ ແຕ່ມັນເວົ້າສູ່ເຮົາຟັງບໍ່ໄດ້ແມ່ນບໍ່? ສະນັ້ນເວລາມັນສົ່ງຜົນ ມັນກໍບໍ່ໄດ້ມີຫຍັງຫຼາຍ ພຽງແຕ່ວ່າມັນບໍ່ຈະເລີນເຕີບໂຕເຕັມທີ່. ຈາກຕົ້ນກາເຟເຮົາເຄີຍໄດ້ຕົ້ນໜຶ່ງເປັນ 10 ໂລ ອາດຊິຫຼຸດລົງມາ 7-8 ໂລ ຫຼຸດລົງມາ 2-3 ໂລ 4-5 ໂລ ໂຕນີ້ເປັນເລື່ອງປົກກະຕິເນາະ. ເພາະວ່າການທີ່ເຮົາປູກພືດມັນເປັນທຳມະຊາດຢູ່ແລ້ວ. ເຮົາປູກທຳອິດ ສານອາຫານໃນດິນເຮົາອຸດົມສົມບູນແມ່ນບໍ່? ອຸດົມສົມບູນເນາະພໍ່ເນາະ ອຸດົມສົມບູນຫຼາຍ. ແຕ່ວ່າເຮົາປູກກາເຟ ຍົກຕົວຢ່າງວ່າໃນສວນນັ້ນ ເຮົາປູກກາເຟແລ້ວເຮົາໄດ້ຢູ່ຫ້າຕົ້ນ ສະແດງວ່າທາດອາຫານໃນດິນຫັ້ນ ມັນເບິດໄປນຳແລ້ວ ແມ່ນຫຼືບໍ່ແມ່ນ? ບາດນີ້ຄຳຖາມກັບຄືນວ່າ ເຮົາໄດ້ເຄີຍໃສ່ປຸ໋ຍທົດແທນບໍ່? ໃສ່ເນາະ ແຕ່ວ່າໃສ່ແຕ່ສາມທາດ ຫຼືບໍ່ ເຮົາໃສ່ ຂໍອະນຸຍາດ ຂີ້ງົວ ຂີ້ຄວາຍ ຂີ້ໝູ ຂີ້ໄກ່ໃສ່ແມ່ນບໍ່? ແຕ່ມັນຖາມວ່າມັນຍັງບໍ່ທັນພຽງພໍ. ສະນັ້ນຜົນຕອບຮັບມັນແທນທີ່ວ່າເຮົາຈະໄດ້ຫຼາຍ ຕົ້ນໜຶ່ງເປັນ 10 ໂລ 10 ປາຍໂລ ແຕ່ເຮົາກໍໄດ້ 7-8 ໂລ ຫຼືວ່າ 4-5 ໂລ ແຕ່ບ້ານເຮົາກໍຍັງວ່າໄດ້ຫຼາຍສົມຄວນແລ້ວ ແມ່ນຫຼືບໍ່ແມ່ນ? ດີໃຈ ນີ້ກໍຍອມຮັບວ່າດີໃຈ. ແຕ່ຄັນເປັນໄປໄດ້ບໍ່ ຄັນເຮົາຮູ້ວິທີ ຫຼືວ່າມີປຸ໋ຍຕ່າງໆໃສ່ໄປແລ້ວ ມັນໄດ້ອຸດົມສົມບູນປານນັ້ນ ຖາມວ່າຄ່າເສຍໂອກາດຂອງສວນເຮົາມັນຫຼາຍສ່ຳໃດ? ແມ່ນຫຼືບໍ່ແມ່ນ? ຊາວສວນສ່ວນຫຼາຍນີ້ຖິ້ມເງິນຫຼາຍສ່ຳໃດ ຈາກການທີ່ຜົນຜະລິດມັນບໍ່ເຕັມເມັດເຕັມໜ່ວຍ ແມ່ນຫຼືບໍ່ແມ່ນ? ເພາະວ່າລອງຄິດພາບເດີ ຕາມກັນເນາະ. ນີ້ຄືຢ່າງຂັ້ນຕອນຂອງກ່ຽວກັບປຸ໋ຍ ນີ້ເປັນໄນໂຕຣເຈນຕ່າງໆ ຟອສຟໍຣັສ ແລະ ໂພແທສຊຽມ ນີ້ຄືກຸ່ມອາຫານທີ່ວ່າພືດຕ້ອງການເນາະ ເຮັດໃຫ້ກ່ຽວກັບວ່າພືດມັນສາມາດດູດຊຶມກິນອາຫານໄດ້ດີ. ແລະ ນອກນັ້ນຍັງບໍ່ພໍເນາະ ການທີ່ວ່າມີປຸ໋ຍດີແລ້ວ ເຮົາຕ້ອງມີວິທີການເຮັດໃຫ້ຮາກພືດຫັ້ນມັນດູດຊຶມກິນໄດ້ ດູດຊຶມກິນໄດ້ເນາະ. ດູດຊຶມກິນໄດ້ ໂດຍທີ່ວ່າປົກກະຕິເຮົາຈະອາໄສທາດອັນນັ້ນ ມີຂີ້ເລດທຳມະຊາດນີ້ຊ່ວຍຈັບທາດອາຫານໃນການສູນເສຍໃນດິນ. ໝາຍຄວາມວ່າບາງທີເຮົາຫວ່ານປຸຍໄປປັບ ພືດມັນບໍ່ສາມາດກິນໄດ້ເນາະ ມັນມີເນາະ ຕົວນັ້ນມັນມີຫຼັກການຢູ່ໃນຫັ້ນເນາະ ແລ້ວກໍຊ່ວຍກ່ຽວກັບວ່າເລື່ອງການຟື້ນຟູດິນຕ່າງໆ. ພືດຕ້ອງການນ້ຳ 25% ຕ້ອງການອາກາດ 25% ຕ້ອງການທາດອາຫານຮອງ ທາດອາຫານເສີມ 45% ຕ້ອງການປຸຍ 5% ຫຼືວ່າທາດອາຫານຫຼັກ. ໃນສ່ວນທີ່ເຮົາເຮັດສວນ ເຮົາຕ້ອງໄດ້ດູແລໃນສ່ວນຕົວນີ້. ຖາມວ່າໃນສ່ວນນ້ຳນີ້ ເຮົາບໍ່ຕ້ອງສົນໃຈ ແມ່ນຫຼືບໍ່ແມ່ນ? ເຮົາປ່ອຍທຳມະຊາດກໍໄດ້. ໃນສ່ວນອາກາດ ເຮົາກໍປ່ອຍຕາມທຳມະຊາດກໍໄດ້. ແຕ່ວ່າໃນສ່ວນສຳຄັນຕົວນີ້ ເຮົາຕ້ອງໄດ້ໃສ່ທາດອາຫານຮອງ ທາດອາຫານເສີມ. ແຕ່ຊາວສວນ 90% ເຂົາຈະໃສ່ພຽງແຕ່ປຸຍຢ່າງດຽວ. ທາດອາຫານຮອງ ທາດອາຫານເສີມ ອາໄສທຳມະຊາດ ອາໄສຕາມດິນເດີມ. ປ່າ ຖາງເຮັດໄຮ່ເຮັດໃໝ່ ທາດອາຫານຮອງ ທາດອາຫານເສີມ ມັນຍັງຫຼາຍ. ແຕ່ເຮົາປູກກາເຟໄປ 5 ປີ 10 ປີ 20 ປີ ທາດອາຫານຮອງຕົວນີ້ ມັນກໍເລີ່ມເບິດ ມັນຜະລິດເອງຕາມທຳມະຊາດບໍ່ໄດ້. ບໍ່ຄືສະໄໝແຕ່ກ່ອນເນາະ ຂີ້ນົກຂີ້ໜູ ຂີ້ຫຍັງຕ່າງໆ ມັນຍັງຫຼາຍເນາະ ຕາມທຳມະຊາດ. ບາດນີ້ເຮົາກໍໄດ້ໃສ່ຕົວນີ້ ແຕ່ຜົນຜະລິດໄດ້ບໍ່? ໄດ້ ໄດ້ດີຄືກັນ ແຕ່ມັນຍັງບໍ່ທັນເຖິງເຕັມເມັດເຕັມໜ່ວຍເນາະ ບໍ່ທັນເຖິງເຕັມເມັດເຕັມໜ່ວຍ. ນີ້ນະ ຄືພືດກໍຕ້ອງການແນວນີ້ເນາະ ພືດຕ້ອງການ ຖ້າພືດຮັບສານອາຫານຄົບຫຼັກໆແລ້ວນີ້ ຈະເຮັດໃຫ້ຮາກແຂງແຮງ. ພືດຈະງາມຫຼືຂີ້ຮ້າຍ ໃຫ້ເບິ່ງຢູ່ທີ່ຮາກເລີຍ. ຄັນຮາກຍາວ ຮາກແຂງແຮງ ນັ້ນໝາຍເຖິງວ່າຮາກສາມາດດູດຊຶມກິນອາຫານມາຫຼໍ່ລ້ຽງລຳຕົ້ນ ຫຼໍ່ລ້ຽງໃບ ຫຼໍ່ລ້ຽງໝາກຕ່າງໆໄດ້. ແຕ່ຖ້າຫາກ ຄັນວ່າຕົ້ນກາເຟ ຫຼືວ່າພືດພັນຕ່າງໆ ຄັນຮາກບໍ່ແຂງແຮງ ຊິເອົາປຸຍຫວ່ານລົງໄປ ຈະບໍ່ມີຄວາມໝາຍ ກິນໄດ້ບໍ່ເຕັມເມັດເຕັມໜ່ວຍ. ຄັນພືດໄດ້ຮັບສານອາຫານສົມບູນ ຈະເຮັດໃຫ້ຮາກແຂງແຮງ ລຳຕົ້ນແຂງແຮງ ກິ່ງກ້ານແຂງແຮງ ໃບແຂງແຮງ ຫຼອກແຂງແຮງ ໝາກແຂງແຮງເນາະ ໂຕນີ້ອຸດົມສົມບູນ. ນີ້ຄືເອີ້ນວ່າເປັນເມັດປຸຍເຄມີ. ປຸຍເຄມີກັບປຸຍທົ່ວໄປແຕກຕ່າງກັນຈັ່ງໃດ? ປຸຍຈະມີສອງແບບເດີ ເອີ້ນວ່າເປັນປຸຍອິນຊີ ຫຼືວ່າປຸຍຄອກ ປຸຍໝັກຕ່າງໆ ແລ້ວກໍປຸຍເຄມີເນາະ ເອີ້ນວ່າເປັນປຸຍເຄມີ. ຄັນປຸຍເຄມີນີ້ ຄືວ່າເຮົາຈະ ຄັນເປັນການຈົດທະບຽນນີ້ ໃຫ້ທຸກທ່ານສັງເກດເບິ່ງ ຂ້າງກະສອບຈະມີຕົວເລກໂລດ ຕົວຢ່າງວ່າ 1620 4600 1688 ຕ່າງໆ ຄືເປັນປຸຍເຄມີ. ປຸຍເຄມີໝາຍຄວາມວ່າເປັນການສະກັດທາດມາ ສະກັດທາດເອົາມາ ທາດອາຫານເດັ່ງ ແຕ່ວ່າເຂົາສະກັດທາດອອກມາມີແຕ່ສາມທາດ. ສາມທາດນີ້ໝາຍຄວາມວ່າເປັນທາດທີ່ພືດຕ້ອງການ ພືດຕ້ອງການຫຼັກໆເລີຍ ຄືໂຕນີ້ ໄນໂຕຣເຈນເນາະ ຟອສຟໍຣັສ ໂພແທສຊຽມ ຈັ່ງຊີ້ ເອີ້ນວ່າເປັນທາດຕ້ອງການ. ມັນຈະຊ່ອຍເລື່ອງຫຍັງບາດນີ້? ນີ້ຕົວຢ່າງນີ້ຄືປຸຍເຄມີ ສາມຕົວເລກຕົງນີ້ ຫຼາຍທ່ານກໍເຂົ້າໃຈ ຫຼາຍທ່ານກໍຍັງບໍ່ທັນເຂົ້າໃຈເນາະ ຕົວນີ້ ຕົວເລກຂ້າງກະສອບ. ແຕ່ວ່າປຸຍເຄມີມີຫຼາຍສູດ ຫຼາຍຍີ່ຫໍ້ເລີຍ. ແລ້ວຄັນເຮົາລົງເລິກໄປອີກ ແຕ່ລະຕົວເລກມັນມີຄວາມໝາຍ ມັນເໝາະກັບພືດແຕ່ລະຊະນິດ ແຕ່ລະຊະນິດຈະກິນບໍ່ຄືກັນ. ແບບດຽວກັບຄົນເຮົາຕາມຊ່ວງແມ່ນບໍ່? ຕາມຊ່ວງອາຍຸກິນສ່ຳໜຶ່ງ ຫຼືວ່າຄົນເຮົາຢູ່ເຂດເອເຊຍນີ້ກິນອາຫານແບບໜຶ່ງ ຕ່າງປະເທດກິນອາຫານແບບໜຶ່ງ ກິນແບບໜຶ່ງ ກັບພືດຄືກັນ. ຕົ້ນກາເຟ ທຸກທ່ານຄິດເດັ່ນໆຄືກັນ ກິນອາຫານແບບດຽວກັນບໍ່ກັບຕົ້ນເຂົ້າ? ທຸກທ່ານວ່າຄືກັນບໍ່? ບໍ່ຄື. ຕົ້ນກາເຟ ຕົ້ນອາໂວຄາໂດ ຕົ້ນນັ້ນຕົ້ນນີ້ ມັນມີພືດແຕກຕ່າງກັນ ແຕ່ຄວາມໝາຍວ່າບໍລິສັດຫັ້ນ ເຂົາກໍບໍ່ສາມາດຈະເຮັດສະເພາະເຈາະຈົງໄດ້ ຍົກເວັ້ນວ່າເປັນບໍລິສັດທີ່ເຂົາສັ່ງໂດຍສະເພາະເປັນພິເສດ ເຂົາຈັ່ງເຮັດປຸຍສະເພາະໄດ້ ເພາະວ່າຕົ້ນທຶນມັນສູງແມ່ນບໍ່? ແຕ່ວ່າເຂົາກໍເລີຍໃສ່ຜະລິດໂດຍລວມອອກມາ ຕົວຢ່າງວ່າເຂົາເຮັດໃສ່ເຂົ້າມາ ສ່ວນຫຼາຍກໍເປັນເທົ່າໃດ? 4600 ແມ່ນບໍ່ແມ່ນ? 1620 ເຂົາກໍເລີຍເຮັດກັນເຂົ້າມາ ເຮັດກັນເຂົ້າມາ ສາມາດບໍ່ຕົ້ນທຶນ. ແຕ່ຄັນຕົ້ນກາເຟ ເຮົາກໍຊື້ປຸຍຕາມທົ່ວໄປເນາະ ມັນຄິດວ່າມັນຄ້າຍຄືກັນ ກໍເລີຍວ່າ ກໍຊື້ມາຈັ່ງຊັ້ນນະ ຊື້ມາຈັ່ງຊັ້ນ. ແຕ່ຄວາມຈິງນີ້ມັນບໍ່ແມ່ນ ບາງທີມັນແຮງໂພດດີບໍ່? ກໍບໍ່ດີແມ່ນບໍ່? ແຮງໂພດເກີນໄປກໍບໍ່ດີ ເດັ່ງເກີນໄປຫຼາຍກໍບໍ່ດີ ເດັ່ງໂນ່ນນັ້ນນີ້ຫຼາຍເກີນໄປກໍບໍ່ດີເນາະ. ຫຼາຍທ່ານອາດຈະເຄີຍເຫັນວ່າໃສ່ປຸຍບໍລິສັດນັ້ນບໍລິສັດນີ້ ຜ່ານມາຄືໄວ້ດົນໝາກຫຼາຍຈັ່ງຊັ້ນເນາະ ມັນກໍມີສ່ວນ ໝາຍຄວາມວ່າບາງຄັ້ງເຮົາເດັ່ງຫຼາຍເກີນໄປກໍບໍ່ດີ. ໃຫ້ເຮົາຄິດແບບດຽວກັບວ່າ ຄົນເຮົາໄຂ້ນີ້ ຄັນກິນຢາພາລານີ້ ໝໍກໍໃຫ້ກິນບໍ່ໃຫ້ເກີນຈັກເມັດ? ສອງເມັດ ແມ່ນບໍ່? ສາມເມັດກໍເປັນຫຍັງບໍ່? ກໍບໍ່ເປັນຫຍັງ. ສີ່ເມັດກໍບໍ່ເປັນຫຍັງບໍ່? ມັນບໍ່ເປັນຕອນນັ້ນດອກ ແຕ່ວ່າອີກ 5 ປີ 10 ປີ ມັນສະສົມຢູ່ໃນຕັບ ຢູ່ໃນປອດ ຢູ່ໃນຕ່າງໆເຮົາ ມັນກໍເລີຍພາໃຫ້ເສື່ອມໄປເລີຍລະບົບເນາະ. ຕົວນີ້ມາເບິ່ງທາດອາຫານຕ່າງໆຂອງປຸ໋ຍນີ້ ນີ້ປຸ໋ຍເຄມີ. ຕົວເລກທາງໜ້າເນາະ ຕົວເລກທາງໜ້ານີ້ແມ່ນໃຫ້ໃບ ໃຫ້ລຳ ໃຫ້ຂຽວ ເອີ້ນວ່າໄນໂຕຣເຈນ ເປັນພາສາອັງກິດເດີ ໄນໂຕຣເຈນ 16 20 0 ໝາຍຄວາມວ່າມີໄນໂຕຣເຈນໃຫ້ຄວາມຂຽວນີ້ 16% ບໍ່ແມ່ນໃນກະສອບ ໃນ 100 ກິໂລ. ສະແດງວ່າກະສອບໜຶ່ງມີຈັກກິໂລ? 50 ແມ່ນບໍ່? ສະແດງວ່າສອງກະສອບຈັ່ງໄດ້ໄນໂຕຣເຈນຢູ່ 16%. ເຮົາຊື້ມາພຽງແຕ່ໜຶ່ງກະສອບ ມັນໄດ້ແຕ່ 8%. ເຂົາວັດຈາກ 100 ກິໂລ ເຂົາບໍ່ໄດ້ວັດຈາກກະສອບ ແຕ່ວ່າເປັນສູດໃນການຂຽນ. ນີ້ 46 00 ກໍສະແດງວ່າໄດ້ແຕ່ 23% ຕໍ່ໜຶ່ງກະສອບເນາະ ໃນການໃສ່. ຕົວນີ້ແມ່ນໄນໂຕຣເຈນ. ບັດຕົວເລກທາງກາງ ຕົວເລກທາງກາງນີ້ໃຫ້ຮາກ ໃຫ້ດອກ ໃຫ້ຄວາມແຂງແຮງ ໃຫ້ຮາກ ໃຫ້ດອກ ໃຫ້ຄວາມແຂງແຮງ. ຕົວເລກທາງຫຼັງນີ້ໃຫ້ຜົນລັບ ໃຫ້ຜົນລັບ ໃຫ້ຄວາມອຸດົມສົມບູນ ຫຼືວ່າບ້ານເຮົາເຂົ້າໃຈວ່າໃຫ້ໝາກ ໃຫ້ໝາກຕຶງ ໃຫ້ໝາກໄດ້ນ້ຳໜັກ ໃຫ້ໝາກໄດ້ລົດຊາດ ຕົວເລກທາງຫຼັງ. ບາດນີ້ສູດປຸ໋ຍບໍ່ຄືກັນນີ້ໃດ 16 20 0 ນີ້ໄດ້ແຕ່ສອງທາດ ໃຫ້ໃບ ໃຫ້ລຳ ໃຫ້ຂຽວ ໃຫ້ຮາກ ໃຫ້ດອກ ແຕ່ໃຫ້ໝາກນີ້ບໍ່ໄດ້. ແມ່ນບໍ່? ແຕ່ວ່າເຂົາບໍ່ນິຍົມກັນໃສ່ຕອນເປັນໝາກແມ່ນບໍ່? ເຂົາມາໃສ່ຕອນຮອງພື້ນບໍຕ່າງໆນີ້ໄດ້ເນາະ. ບັດ 46 00 ເປັນປຸ໋ຍໃບ ປຸ໋ຍຂຽວ ກໍຈັ່ງວ່າໃສ່ຕອນກາເຟຍັງນ້ອຍບໍ ປີໜຶ່ງສອງປີ ຫຼືວ່າຕອນເອົາດອກເອົາໝາກ ຕ້ອງໃສ່ໃຫ້ມັນຖືກ. ສ່ວນເລກ 0 ນີ້ຖືວ່າບໍ່ມີຄວາມໝາຍເນາະ ບໍ່ມີຄວາມໝາຍ. ແຕ່ຄັນເອົາໄປໃສ່ ຫວ່ານລົງໄປປຶບນີ້ ບໍ່ຖືກສູດນີ້ ຜິດແຮງບໍ່? ກໍບໍ່ຜິດແຮງ ແຕ່ມັນບໍ່ມີຜົນ ແລ້ວກໍມັນເປືອງປຸ໋ຍເຮົານຳ ແລ້ວກໍມັນສົ່ງເສີມກ່ຽວກັບທຳລາຍດິນ ແບບດຽວກັບວ່າປຸ໋ຍເຮົາໄປປັບນີ້ ຄັນເຮົາຫວ່ານລົງໄປປຶບ ພືດມັນກິນບໍ່ເບິດນີ້ ມັນໄປໃສບາດນີ້? ມັນສະສົມຢູ່ໃນດິນ ຈັ່ງວ່າເຮັດໃຫ້ດິນບ້ານເຮົາແຂງແມ່ນບໍ່? ເຮັດໃຫ້ດິນແໜ້ນ ດິນແຂງ ດິນເສຍ ແລ້ວກໍພືດກໍບໍ່ສາມາດຂະຫຍາຍຮາກໄປກິນໄດ້ຄືແຕ່ກ່ອນເນາະ. ນີ້ຄືຢ່າງນີ້ແຫຼະ ປຸ໋ຍຢູເຣຍ ເອີ້ນວ່າປຸ໋ຍກາກະຕ່າຍຕ່າງໆນີ້ເນາະ. ແລ້ວປຸ໋ຍ 46 00 ນີ້ ກະສິກອນໄດ້ຫຍັງນີ້? ເປັນປຸ໋ຍທາດດຽວເນາະ ຕົ້ນທຶນສູງ ຄຸນປະໂຫຍດໜ້ອຍ ມັນມີແຕ່ທາດດຽວເນາະ. ບາດນີ້ບຳລຸງໃບ ບຳລຸງຂຽວ ແຕ່ວ່າຂຽວອ່ອນແອເນາະ ແລ້ວກໍຂຽວລໍໂລກ ລໍມະແລງ. ຄືປຸ໋ຍເຮົາທຸກທ່ານເຂົ້າໃຈ 46 00 ນີ້ ຫວ່ານເຂົ້າໄປປັບນີ້ ຂຽວໄວແລ້ວແມ່ນບໍ່? ແຕ່ຂຽວໄດ້ຈັກມື້? ບໍ່ເກີນ 2 ອາທິດ ແມ່ນຫຼືບໍ່ແມ່ນ? ຢາກໃຫ້ມັນງາມເຮັດຈັ່ງໃດ? ຊື້ປຸ໋ຍມາໃສ່ອີກ ຫວ່ານເຂົ້າໄປອີກ ເງິນຊື້ອີກແມ່ນບໍ່ນີ້? ສະແດງໝາຍເຖິງຕົ້ນທຶນເຮົາເພີ່ມຂຶ້ນໄປເນາະ ຕົ້ນທຶນກໍເພີ່ມຂຶ້ນໄປ. ແລ້ວຄັນຂຽວ ຂຽວບໍ່ເປັນທຳມະຊາດ ຄັນເປັນເຂົ້າເປັນຫຍັງ ລໍແລ້ງ ລໍມະແລງຕ່າງໆ ຫຼືວ່າສາເຫດຂອງການທີ່ພືດພັນຕ່າງໆ ເຮົາຕິດເຊື້ອລາເນາະ ເຊື້ອລາທຸກຊະນິດ ມີດອກມີດວງຕ່າງໆ ມັນມາຕາມຕົວນັ້ນເນາະ ເພາະວ່າມັນເປັນທຳມະຊາດຂອງພືດ ໂດຍສະເພາະກາເຟເຮົາເຈີແນວນີ້ ທາງນີ້ກໍເຈີກັນຢູ່ເນາະ ເຈີເນາະ ບ້ານຊຽງກົດຂອງບ້ານຂ້າພະເຈົ້າກໍເຈີຄືກັນເນາະ ເຈີກັນ ເນື່ອງຈາກມາຈາກຫຼາຍສາເຫດເນາະ. ແຕ່ວ່າສາເຫດຫຼັກໆທີ່ປະຊາຊົນເຂົາຍັງນິຍົມກັນໃຊ້ຕົວນີ້ແຫຼະ ໃສ່ພວກຂີ້ແກບ ຂີ້ເປັດ ຂີ້ໄກ່ ໃສ່ບໍ່ຖືກວິທີນະ ໃສ່ສະສົມ ໂດຍສະເພາະຄົນເອົາໄປໃສ່ໂລດ ບໍ່ໄດ້ຜ່ານການໝັກ ການຂ້າເຊື້ອຫຍັງຕ່າງໆ ມັນສະສົມເນາະ ມັນຈະເປັນມາຕາມຕົວນີ້. ນີ້ເປັນກາຟອກາເຟຈັ່ງຊີ້ ຫຼັກໆເນາະ ເຈີເນາະ ສວນຂອງຂ້າ ທາງຄອບຄົວຂ້າພະເຈົ້າຫຍັງກໍເຈີຄືກັນ. ແຕ່ວ່າເມື່ອພໍປຸ໋ຍເກົ່າກະເສດນາໂນໄດ້ໃສ່ ດຽວຊິເອົາພາບຕົວຢ່າງໃຫ້ເບິ່ງເນາະ ເປັນດອກເປັນດວງຕ່າງໆຈັ່ງຊີ້ ມັນກໍເກີດຈາກຕົ້ນກາເຟມັນຂາດທາດອາຫານບໍ່ສົມບູນເນາະ ບໍ່ສົມບູນ ຫຼືວ່າເຈີສະພາບອາກາດແດ່. ບາດນີ້ດວງໜອນຕ່າງໆ ກໍຄືມັນຂາດຄວາມຊຸ່ມວ່າຊັ້ນຊະ. ຕົ້ນ ສັງເກດໄດ້ບໍ່ວ່າຕົ້ນໃດອາຍຸຫຼາຍ ຫຼືວ່າຕົ້ນໃດທີ່ວ່າຢູ່ກາງແດດ ເຈີແມ່ນບໍ່ທາງນີ້? ເຈີເນາະ. ມັນມາຈາກຫຼັກໆຕົວນັ້ນແຫຼະ ສຳຄັນຕົວນີ້ມັນຕ້ອງໄດ້ປ້ອງກັນໃນການທີ່ດວງໜອນ. ແຕ່ວ່າຄັນມັນເປັນມາແລ້ວ ວິທີແກ້ທີ່ມັນໄດ້ເຫັນຜົນກໍຄືຕ້ອງໃສ່ຢາເນາະ ແຕ່ໃສ່ໄປໃສ່ມາເນາະ ສີດພົ່ນຕ່າງໆເນາະ ຄັນຜູ້ໃດປ້ອງກັນບໍ່ດີ ມັນກໍມີຜົນສ່ຽງຕໍ່ຊີວິດຂອງຄົນ ກໍເຈີສານພິດ ເຊື້ອດອກເຊື້ອລາເນາະ ເປັນຕິດເຊື້ອໄວຣັສຈາກສານພິດຕ່າງໆ. ຕອນນີ້ບໍ່ທັນເປັນ ແຕ່ວ່າອີກ 2-3 ປີ ຄັນເຮົາບໍ່ປ້ອງກັນດີໆນີ້ ແມ່ນທຸກຄົນມີໂອກາດເປັນແນວນີ້ເບິດເລີຍ. ເບິ່ງແຕ່ຂິວ ເອົາ ຄວາມໝາຍວ່າສີດໄປປັບ ດວງໜອນກໍຍັງຕາຍເນາະ ແມ່ນວ່າຈັ່ງຊັ້ນຊະ. ກໍຊັ້ນຄົນເຮົາມັນຊິເຫຼືອບໍ່ເນາະ ແຕ່ວ່າບໍ່ທັນສົ່ງຜົນຕອນນີ້ຊື່ໆເນາະ ແຕ່ວ່າຕອນນີ້ເປັນອັນຕະລາຍເຖິງຊີວິດ. ສະນັ້ນ ທີ່ວ່າບໍລິສັດເຮົາມີເປົ້າໝາຍກໍຄືເຮົາຢາກໃຫ້ຫຼຸດຜ່ອນການໃຊ້ສານເຄມີ ຫຼືວ່າທາງພາກລັດເພິ່ນກໍຢາກໃຫ້ຫຼຸດຜ່ອນ ມັນກໍສົ່ງຜົນ ໂດຍສະເພາະເຮົາປູກກິນປູກໃຊ້ເຮົາເອງ ຕ້ອງໃຊ້ປຸ໋ຍເຄມີ ໂອ້ ຕ້ອງໃຊ້ປຸ໋ຍທຳມະຊາດ ຫ້າມໃຊ້ປຸ໋ຍເຄມີເດັດຂາດເນາະ ໃນການສະສົມເຮົາມາ. ຕົວນີ້ນະເປັນສາເຫດໃນການຫຼັກໆຂອງການທີ່ວ່າບໍລິສັດເຮົາມີເປົ້າໝາຍຢາກເຮັດເປັນປຸ໋ຍ ໂດຍສະເພາະປຸ໋ຍເກົ່າກະເສດນາໂນຂອງເຮົານີ້ ເອີ້ນວ່າເປັນປຸ໋ຍອິນຊີປະສົມເຄມີ ແຕ່ວ່າໃນປະລິມານໜ້ອຍ ປະສົມເຄມີເຂົ້າເພື່ອວ່າໃຫ້ມັນເຫັນຜົນທັນໃຈນຳ ໃຫ້ມັນເຫັນຜົນພືດນຳຫັ້ນນະ. ເນາະ. ໂຕນີ້ກໍຄືຢ່າງກ່ຽວກັບປຸ໋ຍຂອງເຂົ້າກະເສດນາໂນ. ຖືວ່າບັນຫາທີ່ຂ້າພະເຈົ້າເວົ້າມາກໍຄື ບໍລິສັດໄດ້ລວບລວມ ແລະກໍນຳສະເໜີກ່ຽວກັບຝຸ່ນຂຶ້ນມາ ຈຶ່ງວ່າໄດ້ເຮັດມາເປັນປຸ໋ຍເຂົ້າກະເສດນາໂນເນາະ. ບາດນີ້ປຸ໋ຍເຂົ້າກະເສດນາໂນເນາະ ຄືທຸກທ່ານເຫັນເນາະ ໂຕນີ້ຈະແຕກຕ່າງຈາກປຸ໋ຍທົ່ວໄປເນາະ ຈະແຕກຕ່າງຈາກປຸ໋ຍທົ່ວໄປ ຈະບໍ່ໄດ້ມີຫຼາຍສີເນາະ ຈະບໍ່ໄດ້ມີຫຼາຍສີ ພຽງແຕ່ວ່າເບິ່ງໃກ້ໆຈະເຫັນເປັນສອງສີ ກໍໝາຍເຖິງປຸ໋ຍເຮົານີ້ 49 ໂລນີ້ແມ່ນປຸ໋ຍສູດພິເສດຂອງເຂົ້າກະເສດນາໂນ ແລະອີກ 1 ກິໂລນີ້ເປັນສ່ວນປະສົມຂອງທາດຮິວມິກ ເຂົາເອີ້ນວ່າທາດຮິວມິກ 1 ກິໂລ. ທາດຮິວມິກ ຫຼືວ່າທາດຮິວມັສ ທຸກທ່ານອາດຊິເຄີຍໄດ້ຍິນຜ່ານມາແນ່ເນາະ. ທາດຮິວມິກນີ້ໝາຍເຖິງມັນເປັນທາດທີ່ເກີດຈາກການເນົ່າເປື່ອຍຂອງຊາກພືດຊາກສັດ ທັບຖົມກັນມາຫຼາຍລ້ານປີ ມັນເປື່ອຍຊຶມລົງໄປເລິກໆພຸ້ນເນາະ ຫຼາຍລ້ານປີເນາະ ຫຼາຍລ້ານປີ. ທາດໂຕນີ້ມັນມີຄຸນສົມບັດແນວໃດ? ຄຸນສົມບັດໃນການທີ່ວ່າເອົາມາໃສ່ແລ້ວ ມັນຈະຊ່ອຍເຮັດໃຫ້ດິນນີ້ລ້ວນຊຸຍ ດິນຜຸຍ ບ້ານເຮົາ ດິນມີອາກາດ ໄປລະເບີດໜ້າດິນເນາະ ຈຶ່ງວ່າສາມາດເຮັດໃຫ້ມີຂີ້ກະເດືອນ. ສວນໃດທີ່ໃສ່ປຸ໋ຍເຂົ້າກະເສດນາໂນໄປປັບ ຈະເລີ່ມມີຂີ້ກະເດືອນເດີ້ເນາະ ເລີ່ມມີຂີ້ກະເດືອນ. ຄັນເລີ່ມມີຂີ້ກະເດືອນນີ້ ໝາຍເຖິງດິນນັ້ນອຸດົມສົມບູນ ເພາະວ່າຂີ້ກະເດືອນນີ້ ມັນເປັນໂຕຜະລິດປຸ໋ຍໄປໃນໂຕ ສ້າງອິນຊີວັດຖຸ ສ້າງຕ່າງໆ ມັນເຈາະ ມັນຂຸດໄປເລີຍເນາະ ມັນກໍເຮັດໃຫ້ມີອາກາດເຂົ້າໄປໃນຮາກດິນ ຮາກພືດຫັ້ນນະ ຮາກພືດ. ຄັນຮາກພືດໄດ້ກໍຖືວ່າຮາກພືດຂະຫຍາຍໄດ້ ກໍຖືວ່າຕົ້ນໄມ້ກໍອຸດົມສົມບູນ. ໂຕນີ້ຊ່ອຍປັບປຸງ ຄຸນສົມບັດພິເສດຂອງປຸ໋ຍເຂົ້າກະເສດນາໂນເນາະ ລົດຕົ້ນທຶນ ເພີ່ມຜົນຜະລິດ ຊ່ອຍປັບປຸງດິນ ແກ້ໄຂບັນຫາດິນ ເຮັດໃຫ້ດິນເສື່ອມ ດິນເສຍ ດິນບໍ່ມີຄຸນນະພາບ ຫຼືວ່າດິນບໍ່ມີສານອາຫານຄົບ ໃຫ້ມີຄວາມອຸດົມສົມບູນ ໃຫ້ມີຄວາມພ້ອມໃນການປູກ. ຄັນດິນດີ ປູກພືດດີບໍ່? ຄັນດິນງາມ ປູກພືດງາມບໍ່? ເຂົ້າໃຈກົດຫຼັກໆຕົວນີ້ເລີຍເນາະ. ສະນັ້ນ ປຸ໋ຍເຂົ້າກະເສດນາໂນ ເອົາໄປຊ່ອຍເລື່ອງປັບປຸງດິນ ແລ້ວກໍຊ່ວຍເລື່ອງກ່ຽວກັບການຈະເລີນເຕີບໂຕດິນ ເຕີບໂຕຂອງພືດໄດ້ ເພາະວ່າເຮົາປະສົມໃນ ເອີ້ນວ່າອັດຕາສ່ວນຂອງສູດພິເສດຂອງປຸ໋ຍເຂົ້າກະເສດນາໂນເຮົາເຂົ້າໄປນີ້ເນາະ ຊ່ອຍບຳລຸງຮາກ ບຳລຸງຕົ້ນ ບຳລຸງຂຽວ ບຳລຸງດອກ ບຳລຸງຜົນ ທຸກຢ່າງຂອງປຸ໋ຍເຂົ້າກະເສດນາໂນນີ້ເນາະ. ຕົວນີ້ແມ່ນສວນຢູ່ທາງບ້ານຂອງແມ່ເຖົ້າ ຜູ້ເພິ່ນມານີ້ເປັນແມ່ເຖົ້າຢູ່ບ້ານເຊັດຄົດ ກາເຟເພິ່ນບໍ່ໄດ້ດູແລມາ ຊ່ວງນັ້ນມາໃສ່ກໍຄືມັນເຫຼືອແຕ່ກ້າງແລ້ວ ໃສ່ກາເຟນີ້ປະມານໝ່ອງເດືອນທີ 3 ເດືອນທີ 4 ກ່ອນປີໃໝ່ ໃສ່ປຸ໋ຍທາງໃບ ໂອ້ ປຸ໋ຍທາງດິນກ່ອນ ແລ້ວກໍມາສີດພົ່ນເນາະ ຈັ່ງວ່າມັນເຫຼືອລອດມາຮອດປັດຈຸບັນນີ້ເນາະ. ນີ້ຄືໃສ່ສີດປຸ໋ຍເນາະ ຕົວນີ້ພາກັນໄປສີດປຸ໋ຍເນາະ ຕົວນີ້ແມ່ນປຸ໋ຍປີທີ 1 ເນາະ ກຳລັງໃສ່ປຸ໋ຍ. ຕົວນີ້ແມ່ນສຳພາດກ່ຽວກັບເຈົ້າຂອງສວນຢູ່ບ້ານຫຼັກ 38 ເນາະ ທ່ານລຳໄພ ລາວເປັນນາຍບ້ານຢູ່ຫັ້ນ ກໍໃສ່ສວນ. ອັນນີ້ແມ່ນກຸ່ມລູກຄ້າຂອງທີ່ວ່າຫຼັກ 35 ເດີ ຫຼາຍ ໄປເບິ່ງກ່ຽວກັບແນວພັນ ກ່ຽວກັບໃສ່ເບ້ຍແນວພັນຕ່າງໆເນາະ ເປັນກຸ່ມລູກຄ້າ ເຂົາໃສ່ສີດພົ່ນ ໃສ່ຕົວນີ້ແມ່ນສານອາຫານທາງໃບ. ບໍລິສັດເຮົາມີສອງແບບ ປຸ໋ຍເມັດແມ່ນໃຫ້ສານອາຫານທາງພືດ ໂອ້ ແມ່ນໃຫ້ສານທາງຮາກເນາະ ປຸ໋ຍເມັດ. ພືດຈະກິນອາຫານຢູ່ສາມທາງ ທາງທີໜຶ່ງນີ້ຄືທາງຮາກເປັນຫຼັກເລີຍ ໃສ່ປຸ໋ຍເມັດເຂົ້າໄປ ຊ່ອຍປັບປຸງດິນ ແລ້ວກໍຊ່ອຍເສີມສ້າງເຮັດໃຫ້ຮາກຍາວ. ແລະ ທາງທີສອງນີ້ແມ່ນກ່ຽວກັບທາງໃບເນາະ ທາງໃບກໍຄືແມ່ນເຮົາໃສ່ປຸ໋ຍນ້ຳເລັ່ງໃຫ້ສານອາຫານທາງໃບ. ທາງທີສາມແມ່ນທາງລຳຕົ້ນເນາະ ປຽບເໝືອນກັບຄົນເຮົາ ຄັນບໍ່ສະບາຍ ຢາກໍກິນ ຢາກໍສັກ ນ້ຳກໍເຂົ້າ ເຊົາໄວບໍ່? ພໍ່ວ່າເຊົາໄວບໍ່? ເຊົາໄວເນາະ. ພືດຄືກັນ ຄັນຢາກໃຫ້ອຸດົມສົມບູນ ໃຫ້ອາຫານທາງຮາກ ໃຫ້ອາຫານທາງໃບ ໃຫ້ອາຫານທາງລຳ ນີ້ຖືວ່າຄວາມອຸດົມສົມບູນນີ້ຄົບເບິດເລີຍ. ໂດຍສະເພາະປັດຈຸບັນນີ້ ຄັນເຮົາເຂົ້າຫຼັກການໃນການປູກກາເຟ ປູກກາເຟ ຂ້າພະເຈົ້າຄືເອີ້ນວ່າ ໜຶ່ງ ປຸ໋ຍຄອກກໍຕ້ອງໃສ່ ແມ່ນຫຼືບໍ່ແມ່ນ? ປຸ໋ຍເຄມີກໍຕ້ອງໃສ່. ສະນັ້ນຄວາມອຸດົມສົມບູນມັນຈະມາພ້ອມກັນເລີຍ ງາມເປັນພິເສດ ແມ່ນບໍ່ແມ່ນ? ພຽງແຕ່ວ່າຄົນເຮົາຕິວ່າ ຊິເອົາເງິນຢູ່ໃສມາຊື້ ຂໍ້ທີໜຶ່ງ ແມ່ນບໍ່? ສອງ ເອີ້ນວ່າຕ້ອງໄດ້ໃສ່ໃນປະລິມານຫຼາຍ. ສາມ ແຮງງານ ແມ່ນບໍ່ແມ່ນ? ສີ່ ສະພາບແວດລ້ອມ ມົນລະພິດ ຕົວຢ່າງເຮົາໃສ່ຂີ້ເປັດຂີ້ໄກ່ ສົ່ງກິ່ນມາບໍ່? ສົ່ງກິ່ນມາເນາະ. ຕົວນີ້ຄັນເຮົາໃສ່ທັງຂີ້ເປັດຂີ້ໄກ່ ຂີ້ໝູຂີ້ງົວ ກໍໃສ່ຝຸ່ນຄອກ ແລ້ວກໍໃສ່ປຸ໋ຍເຄມີເຂົ້າໄປ ກາເຟນີ້ບໍ່ທົນເອົາ. ບັນຫາຄົນເຮົາຈະໄດ້ຕົ້ນທຶນ ແມ່ນບໍ່? ສອງ ແຮງງານໃນຂໍ້ຫຍຸ້ງຍາກຕ່າງໆເນາະ. ນີ້ຄືສິ່ງທີ່ການສົ່ງເສີມກ່ຽວກັບການກະເສດເນາະ. ແຕ່ວ່າຮອດປັດຈຸບັນນີ້ ຂ້າພະເຈົ້າມີທາງແນະນຳໃຫ້. ໜຶ່ງ ຄັນເຮົາ ຄວາມໝາຍວ່າ ຢ່າງສວນທີ່ຂອງຂ້າພະເຈົ້າເອງຈະບໍ່ໄດ້ໃສ່ຝຸ່ນຄອກເລີຍ ຈະໃສ່ປຸ໋ຍເກົ່າກະເສດນາໂນເຂົ້າໄປເລີຍ ແຕ່ຖາມວ່າຕົ້ນທຶນສູງບໍ່? ກໍຢາກສູງຢູ່ ແຕ່ວ່າເຮົາຢູ່ໃນບໍລິສັດ ເຮົາກໍເຮັດຕົວນີ້ໃຊ້ໄດ້ສົມບູນເນາະ. ຕົວນີ້ນີ້ກໍຄືຢ່າງກ່ຽວກັບປຸຍເຂົ້າກະເສດນາໂນນີ້ ນີ້ເປັນຕົວແທນຕົວຢ່າງ ນີ້ເປັນຜົນຜະລິດຂອງຕົວຈິງຂອງທີ່ວ່າກ່ຽວກັບໃສ່ປຸຍເຂົ້າກະເສດນາໂນ. ສວນໃດທີ່ໄດ້ໃສ່ປຸຍເຂົ້າກະເສດນາໂນ ຈາກໃບດົນ ໃບຈິກ ໃບງໍ ຈະບໍ່ມີເນາະ. ແຕ່ວ່າເປັນໃບກູດໃບງໍແລ້ວ ໃສ່ປຸຍເຮົານີ້ເຂົ້າໄປບໍ່ຫາຍ ພຽງແຕ່ວ່າມັນດົນຖິ້ມ ແລ້ວຕົວໃບໃໝ່ເກີດຂຶ້ນມາ ມັນບໍ່ເປັນ ເພາະວ່າມັນໄດ້ຮັບທາດອາຫານສົມບູນ ຄວາມອຸດົມສົມບູນເຂົ້າມາ ມັນປ້ອງກັນເຊື້ອພະຍາດຕ່າງໆໄດ້ເນາະ. ຕົວນີ້ ນີ້ແມ່ນກ່ອນໃຊ້ ແລ້ວກໍຕົວນີ້ແມ່ນຫຼັງໃຊ້ປຸຍເຂົ້າກະເສດນາໂນເນາະ. ຕົວນີ້ແມ່ນພູດິນອ່ອນ ພູດິນແດງຕ່າງໆ ຫຼືວ່າເຂດຕົວຢ່າງເດີ ຕົວຢ່າງ ຄັນຢູ່ໃນບ້ານເຮົາ ອາດຊິມີຢູ່ທີ່ວ່າໃຊ້ປຸຍເຂົ້າກະເສດນາໂນ. ນີ້ຜົນຜະລິດຂອງການໃສ່ປຸຍເຂົ້າກະເສດນາໂນ ມີທັງແບບເມັດ ແລະກໍແບບນ້ຳເນາະ ຕົວນີ້ເນາະ. ທີ່ຄືຜ່ານມານີ້ແມ່ນປຸຍແບບເມັດນະ ປຸຍແບບເມັດ. ໂອເຄ ຂ້າພະເຈົ້າຈະສາທິດກ່ຽວກັບການໃຫ້ທຸກທ່ານເບິ່ງກ່ຽວກັບປຸຍ. ຫຼາຍທ່ານເຄີຍເຫັນຫຼອດໄຟທົດສອບປຸຍບໍ່? ບໍ່ທັນເຄີຍເນາະ. ແລ້ວຢາກຮູ້ຄວາມໝາຍແມ່ນບໍ່ ວ່າທົດສອບແບບໃດເນາະ? ກໍຄືຢ່າງວ່າປຸຍເຂົ້າກະເສດນາໂນນີ້ ເຮົາບອກວ່າບໍລິສັດເຮົາມີທາດອາຫານຢູ່ 17 ທາດ 17 ຢ່າງ. 17 ຢ່າງນີ້ມັນປະກອບມີຫຍັງແດ່? ມັນຈະມີພວກໄນໂຕຣເຈນ ຟອສຟໍຣັສ ໂພແທສຊຽມ ພວກເຫຼັກ ພວກສັງກະສີ ພວກມ້າມ ພວກກຳມະຖານ ພວກທອງຫຼອກທອງແດງຕ່າງໆ ຈະຢູ່ໃນຫັ້ນຄົບເບິດເລີຍ. ບາດນີ້ຄັນຄົບແລ້ວ ທາດພວກນັ້ນມັນສາມາດຊັກນຳໄຟຟ້າໄດ້ ແມ່ນຫຼືບໍ່ແມ່ນ? ຄັນມັນມີ ສະແດງວ່າໃສ່ຫຼອດໄຟມັນຕ້ອງຮຸ່ງ ແຕ່ຖ້າບໍ່ມີ ກໍຖືວ່າໃສ່ຫຼອດໄຟບໍ່ຮຸ່ງ ໝາຍເຖິງທາດອາຫານເນາະ ທາດອາຫານເນາະ ຕົວນີ້. ບາດນີ້ປຸຍເຂົ້າກະເສດນາໂນ ຫຼາຍຄົນກໍເປັນຫ່ວງນຳວ່າຢ້ານມັນບໍ່ເປື່ອຍໄວ. ການບໍ່ເປື່ອຍຂອງປຸຍມັນມີຢູ່ສອງແບບ. ແບບທີໜຶ່ງນີ້ມາຈາກເມັດຂອງປຸຍເອງ ເຂົາເຮັດມາຈາກທາດທີ່ມັນບໍ່ແມ່ນປຸຍ. ແບບທີສອງຄືດິນສວນຜູ້ນັ້ນມີຄ່າຂອງຄວາມເປັນກົດເປັນດ່າງ ຫຼືວ່າພາສາລາວບ້ານເຮົາມີຄ່າຂອງຄວາມສົ້ມຄວາມເຄັມຫັ້ນຫຼາຍ ມັນກໍເລີຍບໍ່ເຮັດໃຫ້ປຸຍເປື່ອຍ. ຄັນດິນສົ້ມນີ້ຈະເຮັດໃຫ້ປຸຍເປື່ອຍຍາກ ເຂົ້າໃຈເນາະ? ຕົວນີ້ເຮົາຕ້ອງເບິ່ງເດີ. ປຸຍບໍ່ເປື່ອຍມີສອງສາເຫດ ສາເຫດໜຶ່ງມາຈາກປຸຍ ສາເຫດສອງມາຈາກດິນຂອງເຈົ້າຂອງສວນເອງເນາະ ຕົວນີ້ນີ້. ບາດນີ້ເບິ່ງປຸຍ ປຸຍເຂົ້າກະເສດນາໂນນີ້ ຄືວ່າລະລາຍນ້ຳນີ້ໄດ້ໄວ ເປື່ອຍໄວຢູ່ເນາະ ເປື່ອຍໄວ ແລ້ວກະສາມາດໄປລະເບີດໜ້າດິນໄດ້. ຄືຫວ່ານລົງໄປປັບ ມັນຈະໄປປັບປຸງດິນຫັ້ນ ດິນຈາກດິນແໜ້ນ ດິນໜາຫັ້ນ ດິນແຂງຫັ້ນ ໃຫ້ມັນດິນອ່ອນ ດິນຜຸຍ. ຄັນດິນຜຸຍແລ້ວ ຈະສາມາດເຮັດໃຫ້ພືດຫັ້ນສາມາດຂະຫຍາຍຮາກໄປໄດ້. ນີ້ເນາະ ຂ້າພະເຈົ້າຈະທົດສອບແບບພື້ນຖານໃຫ້ທຸກທ່ານເບິ່ງເນາະ ກ່ຽວກັບວ່າການລະລາຍນ້ຳ. ຕົວນີ້ທົດສອບກັບປຸຍຂາວເນາະ ຕົວນີ້. ໃນບັນດາປຸຍຕົວນີ້ເປື່ອຍໄວແມ່ນບໍ່? ປຸຍຕົວນີ້ ຕົວນີ້ມັນຢາກດຳເນາະ ດຽວໃຫ້ເບິ່ງໃໝ່ ເພາະວ່າ ປຸຍຂາວນີ້ເຄມີ ໂດຍ ປຸຍຂາວນີ້ປຸຍເຄມີ ປຸຍຢູເຣຍ. ປຸຍຢູເຣຍນີ້ ຖ້າວ່າເປັນ 46-00 ນີ້ແມ່ນປຸຍທີ່ເອີ້ນວ່າລະລາຍໄວກວ່າໝູ່ຢູ່ແລ້ວ. ຖືເບິ່ງກໍໄດ້ ຖືເບິ່ງກໍໄດ້ ເພາະວ່າຄັນເຮົາຈັບເບິ່ງໃກ້ໆ ມັນຈະເຫັນເປັນແບບມັນຟົດແບບນ້ຳຕົວເຮົາແຊ່ຢາກິນຫັ້ນນະ ເອີ້ນວ່າມັນຈະສ້າງອອກຊີເຈນ ຫຼືວ່າສ້າງອາກາດຂຶ້ນມາ ມັນຈະຄ່ອຍຟົດຂຶ້ນມາ. ບໍ່ມີເຄມີຕິ? ຂອງເຮົາບໍ່ ບໍ່ ຢ້ານວ່າເພິ່ນຈັບແລ້ວມັນໃກ້ເຄມີ. ໂອ້ ບໍ່ ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ແລ້ວຍັງວ່າ ບໍ່ເປັນຫຍັງເນາະ. ໂອເຄ ເພື່ອວ່າໃຫ້ທຸກທ່ານເບິ່ງ ມັນຈະຄ່ອຍມິດ ມັນຈະຄ່ອຍເປື່ອຍໄປ ໝາຍຄວາມວ່າປຸຍເຮົາມັນສາມາດລະລາຍນ້ຳໄດ້ໄວ. ຄັນລະລາຍນ້ຳໄດ້ໄວ ມັນກະຫວ່ານລົງໄປປຶບ ມັນກະສາມາດຊຶມເຂົ້າໄປ. ແຕ່ວ່າໂດຍສະເພາະທຸກທ່ານເຂົ້າໃຈຄວາມໝາຍບໍ່ວ່າປຸຍເກົ້າກະເສດນາໂນ? ຊື່ຫັ້ນເກົ້າກະເສດ ຊື່ຫັ້ນປຸຍ ແຕ່ວ່າມັນເປັນຊື່ສູດນາໂນ. ທ່ານເຂົ້າໃຈຄວາມໝາຍນາໂນ? ນາໂນມັນເປັນຍຸກປຸຍທີ່ເຂົາເຮັດໂມເລກຸນນ້ອຍໆ ແບບວ່າເຂົາໃສ່ກ້ອງຈຸລະທັດສ່ອງເບິ່ງ ມັນຈັ່ງຊິເຫັນ. ນາໂນມັນເປັນສູດແບບດຽວກັບ ບິກເຟີດເຮົາ ນ້ຳໝຶກບິກເຮົາ ເຫັນເນາະ ເວລາມັນຖືກເສື້ອ ຫຼືວ່າມັນຖືກນ້ຳ ມັນກະຈາຍໄປໂລດແມ່ນບໍ່? ມັນກະຈາຍ. ຄຳວ່ານາໂນຄືກັນ ນາໂນນີ້ໝາຍຄວາມວ່າຂໍພຽງແຕ່ວ່າເອົາປຸ໋ຍນີ້ຫວ່ານລົງໄປໃນດິນ ໃຫ້ມັນຖືກຄວາມຊຸ່ມ ຫຼືວ່າຖືກນ້ຳນີ້ ຝຸ່ນນີ້ມັນຊິແລ່ນເຂົ້າໄປຫາທາດອາຫານ ມັນຊິແລ່ນເຂົ້າໄປຫາຮາກເອງ ມັນຈະດູດຊຶມໄປກິນເອງ. ແລະກໍໂດຍສະເພາະປຸ໋ຍການກະເສດນາໂນຂອງເຮົານີ້ ທາດອາຫານຂອງເຮົານີ້ ມັນຈະມີຄົບທັງເບິດຢູ່ 17 ທາດ ອາຫານນີ້ມີຢູ່ 17 ຊະນິດເນາະ 17 ຊະນິດ. ນີ້ຄືຄວາມ ເອີ້ນວ່າຄຸນປະໂຫຍດຂອງປຸ໋ຍ ອາຫານມີຢູ່ 17 ຊະນິດເນາະ. ຖ້າວ່າປຸ໋ຍຂາວໂຕນີ້ ໝາຍຄວາມວ່າທາດອາຫານມີແຕ່ຢ່າງດຽວ ກໍຄືເມື່ອຫວ່ານໃສ່ເຂົ້າໄປປັບ ມັນຈະໄດ້ເລື່ອງໃບ ເລື່ອງຄວາມຂຽວ ເລື່ອງຍອດແມ່ນບໍ່? ເລື່ອງໝາກ ເລື່ອງຮາກ ເຮົາບໍ່ຕ້ອງເວົ້າເຖິງແມ່ນບໍ່? ເຮົາຕ້ອງໃສ່ປຸ໋ຍສູດອື່ນເຂົ້າໄປ. ນີ້ຄືປຸ໋ຍທາດດຽວ ປຸ໋ຍເກົ່າກະເສດນາໂນ ໂຕນີ້ມັນກໍມີຢູ່ໃນນີ້ ມັນມີຮອດ 17 ທາດ ຕ່າງແຕ່ວ່າເປີເຊັນມັນຊິເປັນສູດລັບຂອງບໍລິສັດຫັ້ນເນາະ. ພໍເຂົ້າໃຈເນາະ ອັນນີ້ລຸງອະທິບາຍໃຫ້ພໍເຂົ້າໃຈ. ບາດນີ້ປຸ໋ຍເກົ່າກະເສດນາໂນນີ້ ໝາຍເຖິງແບບດຽວກັບວ່າເປັນທາດອາຫານແບບບຸບເຟ ມີຂອງຄາວ ຂອງເຄັມ ຂອງສົ້ມ ຂອງຫວານ ຂອງນົວ ຂອງໂນ່ນນັ້ນນີ້ ຄົບເບິດແມ່ນບໍ່? ຄັນຄົນເຮົາໄດ້ກິນນີ້ມ່ວນບໍ່? ມ່ວນ ມີຄວາມສຸກ ຮ່າງກາຍກໍອຸດົມສົມບູນ ແມ່ນບໍ່ແມ່ນ? ປຸ໋ຍເກົ່າກະເສດນາໂນ ປຽບເໝືອນອາຫານບຸບເຟຂອງຕົ້ນກາເຟ ຕົ້ນພືດ ຫວ່ານເຂົ້າໄປປຶບ ພືດມັນຢາກກິນຕອນໃດ ມັນກໍດູດກິນຕອນນັ້ນ. ແລ້ວປຸ໋ຍເກົ່າກະເສດນາໂນ ອາຍຸການຂອງມັນ ຢູ່ກຸ່ມໄດ້ຮອດ 6 ເດືອນເຖິງ 7 ເດືອນ ໝາຍຄວາມວ່າເຮົາຫວ່ານເຂົ້າໄປປຶບ ທາດອາຫານຈະຢູ່ໃນຫັ້ນ ພືດຈະສາມາດດູດຊຶມກິນໄດ້. ຕອນເດັ່ງໃບເດັ່ງຍອດມັນກໍຄ່ອຍດູດຊຶມກິນເອົາ ຕອນລຳຕົ້ນ ຕອນຫຼອກ ຕອນຫຍັງຕ່າງໆ ກໍຄ່ອຍດູດຊຶມກິນເອົາເລີຍ. ສະນັ້ນຕົ້ນກາເຟເຮົາ ຄັນໃສ່ບໍ່ໄດ້ຊຸດນີ້ ເຮົາໃສ່ໃຫ້ໃສ່ປີໜຶ່ງສອງເທື່ອ ຕົ້ນກາເຟໃນການໃສ່ ຫຼືວ່າພືດຕົ້ນໄມ້ຕົ້ນຫຍັງຕ່າງໆຄືກັນ. ແລ້ວເລື່ອງຫຼັກການໃສ່ກໍຄື ການໃສ່ຈະບໍ່ຄືກັນ ຕົ້ນນ້ອຍໃສ່ສ່ຳໜຶ່ງ ຕົ້ນໃຫຍ່ໃສ່ສ່ຳໜຶ່ງ ມັນຈັ່ງຊິທັນກັບຄວາມຕ້ອງການຂອງພືດ. ເຮົາບໍ່ແມ່ນວ່າຊິໃສ່ແບບດຽວໃດ ຕົ້ນກາເຟບັກໃຫຍ່ໃສ່ບ່ວງໜຶ່ງສອງບ່ວງຈັ່ງຊີ້ ມັນຊິທັນບໍ່? ເພາະວ່າຊິທັນບໍ່? ກໍບໍ່ທັນແມ່ນບໍ່? ສະນັ້ນເຮົາຕ້ອງໃສ່ ອາດຈະໃສ່ເພີ່ມຂຶ້ນມາ ເພື່ອວ່າເຮົາຫຼຸດຜ່ອນໃນການໃສ່ຝຸ່ນຕົວອື່ນເນາະ. ແຕ່ວ່າກໍຄືນີ້ ຄືທຸກທ່ານເຫັນບໍ່ ເລີ່ມລະລາຍແລ້ວແມ່ນບໍ່? ເລີ່ມລະລາຍແລ້ວເນາະ. ນີ້ຄືເປັນປຸ໋ຍເກົ່າກະເສດນາໂນຂອງເຮົາ ຕົວນັ້ນສີດຳ ແລ້ວກໍຊ່ອຍເລື່ອງການປັບປຸງດິນເນາະ ເຮັດໃຫ້ດິນ. ອັນນີ້ຂ້າພະເຈົ້າຈະທົດສອບເລື່ອງກ່ຽວກັບການຊັກນຳໄຟຟ້າໄດ້ ໃຫ້ທຸກທ່ານໄດ້ເບິ່ງເນາະ ກ່ຽວກັບປຸ໋ຍເກົ່າກະເສດນາໂນ. ອອກມາຕາມ ໂດຍ ຈະມາເລາະວ່າ ໂອເຄ ຂໍອະນຸຍາດທົດສອບຕົວນີ້ເດີ. ມັນມີຊະນິດດຽວ ສາຍ ມັນມີທາດດຽວ ມັນກໍເລີຍບໍ່ໃຫ້ກະແສໄຟ. ທຸກທ່ານສັງເກດເຫັນວ່າຕົວນີ້ປຸ໋ຍ ແລ້ວກໍ ແລ້ວກໍຮຸ່ງ ບໍ່ແມ່ນຮຸ່ງນ້ອຍໆເດ້ ຮຸ່ງແຮງ. ອັນນີ້ໝາຍເຖິງວ່າທາດອາຫານຢູ່ໃນຫັ້ນມັນມີຫຼາຍເນາະ ໝາຍເຖິງການຊັກນ້ຳ. ຮຸ່ງເລີຍບໍ່ ຫຼືວ່າກຸ້ມຈັກຊົ່ວໂມງ? ຕົວນັ້ນເຮົາບໍ່ໄດ້ໝາຍເຖິງກຸ້ມຈັກຊົ່ວໂມງ ໝາຍເຖິງວ່າເຮົາຊິສຽບເບິດມື້ກໍໄດ້ຮຸ່ງເບິດມື້ເລີຍໂລດແຫຼະ ເພາະວ່າມັນມີ ບໍ່ພຽງແຕ່ວ່າມັນມີໄຟຢູ່ນີ້ເນາະ. ແຕ່ວ່າຕົວນີ້ເຮົາທົດສອບໄປກໍພຽງແຕ່ວ່າຢາມວ່າປຸ໋ຍມັນມີທາດອາຫານຢູ່ຫັ້ນ ໂດຍເຮົາກໍຕ້ອງໄດ້ໃຊ້ໄຟຄືເກົ່າ ເພາະວ່າມັນຊັກນຳໄຟຟ້າເນາະ. ຫຼາຍຄົນວ່າ ປຸ໋ຍຈະຄັກນັ້ນ ກໍປະຢັດໄຟໄປຊັ້ນ ບໍ່ໄດ້ແມ່ນເດ້ເນາະ. ໂອເຄເນາະ ຕົວນີ້ ຄວາມປຽບທຽບ ການປຽບທຽບໃຫ້ເບິ່ງວ່າມັນມີທາດອາຫານເນາະ ເພາະວ່າ ໂດຍ ອັນນີ້ກໍຄືເລື່ອງກ່ຽວກັບການທົດສອບປຸ໋ຍໃຫ້ເບິ່ງສາທິດ ແລ້ວກໍອັນນີ້ກ່ຽວກັບປຸ໋ຍເຮົາເນາະ. ໂອເຄ ບາດນີ້ຕົວນີ້ເປັນປຸ໋ຍນ້ຳ ໂອ້ ປຸ໋ຍເມັດເນາະ. ບັດຕໍ່ມາຂ້າພະເຈົ້າຂໍອະນຸຍາດນຳສະເໜີກ່ຽວກັບປຸ໋ຍນ້ຳ. ບາດນີ້ປຸ໋ຍນ້ຳແມ່ນປຸ໋ຍແບບໃດ? ແມ່ນການໃຫ້ທາດອາຫານທາງໃບ. ບາດນີ້ການໃຫ້ທາງໃບນີ້ ທີ່ຈິງແລ້ວ ຖ້າໃຊ້ຕົວນີ້ນີ້ຈະເຫັນຜົນໄວທີ່ສຸດ ແລ້ວກໍປະຢັດໄວທີ່ສຸດ. ໜຶ່ງຕຸກນີ້ສາມາດໃຊ້ໄດ້ 7 ຫາ 8 ເຮັກຕາ ຄຸ້ມຄ່າບໍ່? ປະຢັດບໍ່? ປະຢັດ. ປຸຍເມັດນີ້ເຮັກຕາໜຶ່ງໃສ່ຈັກກະສອບ? ໂດຍສະເລ່ຍຕ່ຳສຸດຫົກກະສອບຕໍ່ໜຶ່ງສູດໃດ໋ ຕໍ່ໜຶ່ງສູດ. ຕົວຢ່າງວ່າອີງຕາມ ຖ້າເລັ່ງຂຽວ ເລັ່ງຂຽວນີ້ຫົກກະສອບ ແມ່ນບໍ່ແມ່ນ? ໃສ່ຫຼາຍເບິດຫຼາຍ ໃສ່ຫຼາຍເບິດຫຼາຍ ແມ່ນ ໃສ່ເບິດຫຼາຍເບິດຫຼາຍ ແຕ່ຜົນຜະລິດໄດ້ ຜົນຜະລິດໄດ້. ຖ້າເຮົາເຮັດສວນກາເຟ ຖ້າໃສ່ປຸຍສາມໄລຍະ ກໍສະແດງວ່າໄລຍະໜຶ່ງຫົກກະສອບຕໍ່ເຮັກຕາ. ສາມໄລຍະເທົ່າໃດ? ສາມຫົກ 18 18 ສອບຕໍ່ 1 ເຮັກຕາ. ຜົນຜະລິດນີ້ເຕັມເມັດເຕັມໜ່ວຍ. ແຕ່ວ່າບ້ານເຮົາຈັ່ງໃດ? ຕອນແດງຂຽວນີ້ສອງກະສອບ ຕອນອີກໜຶ່ງກະສອບ ຕອນກໍບໍ່ໃສ່ຊ້ຳ ເຫັນບໍ່? ໃສ່ພໍແຕ່ອ່ອຍ ພໍແຕ່ຊີບ. ບາດນີ້ຕົວປຸຍນ້ຳ ຫຼັກການໃຫ້ນ້ຳສີດຢາເຂົ້າເສັ້ນເລືອດ ເຫັນຜົນໄວບໍ່? ກັບກິນຢາ ກິນຢານີ້ອອກລິດຊ້າ ແມ່ນບໍ່? ປຸຍນ້ຳ ປຸຍເມັດນີ້ປຽບເໝືອນກັບຢາກິນ ປຸຍນ້ຳນີ້ປຽບເໝືອນກັບຢາສີດ ຢາສັກ ເຫັນຜົນໄວ ຊັດເຈນໄວເນາະ. ແຕ່ມັນກໍຂຶ້ນກັບບາງໂລກເນາະ ຂຶ້ນກັບບາງໂລກ ຫຼັກການດຽວກັນ ປຸຍນ້ຳຄືກັນ ຫຼັກການດຽວກັນ. ຢາກໃຫ້ເຫັນຜົນໄວ ເອົາປຸຍນີ້ໄປໃສ່ ແຕ່ວ່າຕົວນີ້ມັນຈະໄດ້ເລື່ອງແຕ່ສະເພາະພືດເລີຍ ສະເພາະພືດເລີຍ ເດັ່ນໄວໂລດ ແບບດຽວກັບ NPK ໄດ້ເລື່ອງພືດຢ່າງດຽວ ເລື່ອງດິນບໍ່ໄດ້ສົນໃຈ ອັນດຽວກັນເລີຍ. ໜຶ່ງ ຢາກປະຢັດ ຢາກໄດ້ຜົນຜະລິດໄວ ຕົວນີ້ເນາະ ແຕ່ບ້ານເຮົາຕິຢ່າງດຽວ ຂີ້ຄ້ານສີດ ມັນຕ້ອງໄດ້ສີດທຸກ 7 ວັນ 10 ວັນ 14 ວັນ ແມ່ນບໍ່ແມ່ນ? ແຕ່ຄັນຖາມວ່າ ຄັນເຮົາເຮັດສວນ ເຮົາຢາກໄດ້ຜົນຜະລິດ ຫຼືວ່າເຮົາຊິຂີ້ຄ້ານ ແມ່ນບໍ່? ເນາະ ຄັນວ່າເຮົາເອົາຜົນຜະລິດຕົວນີ້ເຂົ້າໄປເລີຍເນາະ ອັນນີ້ເຮົາເວົ້າຕາມພື້ນຖານເນາະ ຕາມຄວາມເປັນຈິງໂລດ. ແຕ່ວ່າເລື່ອງຜົນຜະລິດ ໜຶ່ງຂວດໄດ້ຢູ່ 7 ຫາ 8 ເຮັກຕາເນາະ 7 ຫາ 8 ເຮັກຕາ. ສະແດງວ່າຄັນເຮົາມີກາເຟຢູ່ 1 ເຮັກຕາ ຊື້ໄປຂວດໜຶ່ງ ຊຸດໜຶ່ງນີ້ ຖືວ່າກຸ້ມເບິດເລີຍ ກຸ້ມເບິດປີເລີຍເນາະ. ອັນນີ້ເຮົາຕາມວ່າເຮົາເວົ້າເລື່ອງປະລິມານໃຫ້ສູ່ຟັງເນາະ ຂຶ້ນກັບວ່າຕົ້ນນ້ອຍຕົ້ນໃຫຍ່ນຳ ຕົວນີ້ເນາະ. ອັນແຕ່ວ່າເຮົາໂດຍສະເລ່ຍ ຄັນກາເຟນ້ອຍ 1 ເຮັກຕາ ຖືວ່າຕ້ອງມາເບິ່ງມາພ້ອມອີກວ່າປູກຈັກພັນ. ຫ້ວຍ 1 ເຮັກຕາ ຄືຂອງພໍ່ວ່າປູກມັນ 6,000 ນີ້ບໍ່ພໍເດ້ເດີ. ແຕ່ວ່າກໍມາປູກຖີ່ປູກຫ່າງ ປູກຖີ່ປູກຫ່າງໂດຍສະເລ່ຍ ເອົາໂດຍສະເລ່ຍ ໃຫ້ພໍ່ເຂົ້າໃຈຄຳວ່າໂດຍສະເລ່ຍເນາະ. ໂອເຄ ບາດນີ້ປຸຍນ້ຳເຮົາມີຈັກສູດເນາະ? ປຸຍນ້ຳຂອງເຮົານີ້ມີທັງເບິດຢູ່ຫ້າສູດເນາະ ຫ້າສູດເນາະ. ແຕ່ມື້ນີ້ກໍຂໍອະນຸຍາດລົມກ່ຽວກັບສີ່ສູດກ່ອນ. ຝາສີຂຽວ ຝາສີຂຽວນີ້ແມ່ນຊ່ວງກາເຟນ້ອຍ ກາເຟນ້ອຍ ຫຼືວ່າກາເຟໃຫຍ່ ຊ່ວງເດັ່ງໃບ ເດັ່ງຫຼອກ ເດັ່ງຮາກ. ໂຕນີ້ສີດເຂົ້າໄປປັບນີ້ ມັນຈະຊ່ອຍເລື່ອງກ່ຽວກັບພວກຄວາມຂຽວເລີຍ. ເອີ້ນວ່າມີໄນໂຕຣເຈນສູງໂຕນີ້. ໄນໂຕຣເຈນຄັນປຽບທຽບແລ້ວມັນຈະປະລິມານວ່າສ່ຳວ່າ 40 40 ກັບ 10 ເນາະ 40 40 ແລ້ວກໍ 10 NPK ນັ້ນນະເນາະ. ໂຕນີ້ຖ້າຝາສີແດງແມ່ນຫຼັງຈາກເປັນໝາກແລ້ວ ໂຕນີ້ເອີ້ນວ່າເປັນປຸຍໝາກ ປຸຍໝາກ ຫຼືວ່າປຸຍຫົວເນາະ ປຸຍຜົນຮັບ. ປຸຍໝາກກໍຄືກາເຟເຮົາກໍເປັນໝາກແລ້ວ ເລີ່ມຈໍໝາກຂຶ້ນມານີ້ກໍເລີ່ມສີດເລີຍ ສີດຊ່ອຍເຮັດໃຫ້ມັນອຸດົມສົມບູນ ເຮັດໃຫ້ຂວັນມັນໜຽວ ບໍ່ຫຼົ່ນງ່າຍເນາະ ຊ່ອຍເສີມສ້າງໃຫ້ມັນເຕີບໂຕອຸດົມສົມບູນ ໃຫ້ມັນໄດ້ນ້ຳໜັກໂຕນີ້. ບັດນີ້ຖ້າຝາສີສົ້ມເດ ຝາສີສົ້ມນີ້ແມ່ນເອີ້ນວ່າເປັນ ປຽບເໝືອນກັບວັກຊີນປ້ອງກັນໂຄວິດ. ນີ້ແມ່ນປຽບເໝືອນເປັນປ້ອງກັນສັດຕູພືດ ຫຼືວ່າພະຍາດພືດທຸກຊະນິດເລີຍ. ເລີ່ມຈາກໃບກູດ ໃບງໍ ໃບຈິກ ຈາກເຊື້ອຫຼອກ ເຊື້ອລາ ຈາກດ້ວງ ຈາກແມງໄມ້ ສີດເຂົ້າໄປມັນເສີມສ້າງ ມັນເຮັດໃຫ້ພືດໃຫ້ອຸດົມສົມບູນ. ພືດອຸດົມສົມບູນ ແລະເຮັດໃຫ້ເປືອກ ເຮັດໃຫ້ໃບມີສານເຄືອບ ເປັນແບບແຂງໆ ພືດແມງໝອກແມງໄມ້ກະມັນບໍ່ຢາກມາກັດແນວມັນແຂງ ມັນຊິຄ່ອຍລົດລະອອກໄປເລີຍ. ແລ້ວກະວັກຊີນໃນການທີ່ວ່າປ້ອງກັນ ຂອງເຮົານີ້ແມ່ນເນັ້ນປ້ອງກັນ ເພາະວ່າຂອງເຮົານີ້ເປັນແບບທຳມະຊາດເນາະ ເປັນທຳມະຊາດ ບໍ່ມີກິ່ນ ບໍ່ເປັນອັນຕະລາຍຕໍ່ຄົນຕໍ່ສັດ. ເວລາຄົນໄປສີດນີ້ສະບາຍ ໃສ່ຜ້າອັດປາກ ໃສ່ແວ່ນຕາຕາມປົກກະຕິ ເພື່ອວ່າປ້ອງກັນລະອອງມັນເຂົ້າ. ແຕ່ຖາມວ່າບໍ່ປ້ອງກັນໄດ້ບໍ່? ໄດ້ ພຽງແຕ່ວ່າເຮົາຊິເປັນຫວັດທີ່ມັນພົ່ນເຂົ້າໜ້າເຮົາ ເຫັນບໍ່? ແຕ່ຄັນເປັນແນວອື່ນເປັນຈັ່ງໃດ? ຂິວກໍພໍຂິວ ແມ່ນບໍ່ແມ່ນ? ເຮົາສີດຢູ່ສວນເຮົາ ຄົນຊິຮ້າຍເຮົາບໍ່ແມ່ນເຮົາເອງດອກ ຄົນຂ້າງເຮືອນຊ້ຳ ດ່າເຮົາພ້ອມຕິແມ່ນບໍ່? ມັນຂິວ ແລ້ວກະລູກຫຼານເຮົາອີກ ສັດສາວາສິ່ງເຮົາອີກ. ໂຕນີ້ ອັນນີ້ນີ້ແມ່ນເດັ່ງຂຽວ ເດັ່ງໃບ ເດັ່ງຍອດ. ໂຕນີ້ແມ່ນປຸຍໝາກ ໂຕນີ້ແມ່ນສູດປ້ອງກັນ. ບາດນີ້ຂອງເຮົາເປັນພິເສດ ຄວາມໝາຍວ່າເດັ່ງຂຽວ ເດັ່ງຮາກ ເດັ່ງຫຼອກ ເອົາໂຕນີ້ 20 ຊີຊີ ຕໍ່ນ້ຳ 20 ລິດ ແລ້ວກະເອົາໂຕນີ້ປະສົມເຂົ້າກັນໄດ້ເລີຍ. ຄືຄວາມໝາຍວ່າປະສົມເຂົ້າກັນ ສາມາດສີດພົ່ນບາດດຽວເລີຍ. ແລ້ວກະຂອງເຮົາຂໍ້ດີຢ່າງໜຶ່ງ ສາມາດປະສົມກັບ ຄັນເຮົາຢາກໃຫ້ມັນຄັກມັນແນ່ ກໍວ່າໃສ່ຢາຂ້າເພ້ຍ ໃສ່ຢາດ້ວງແບບພິເສດ ຄັນມັນແຮງຫັ້ນນະ ເອົາໃສ່ພ້ອມກັນໄດ້ເລີຍ ປະສົມກັບຕົວອື່ນໄດ້ເລີຍ ມັນຊ່ອຍປ້ອງກັນໄດ້ເລີຍ. ບາດນີ້ຖ້າວ່າເປັນໝາກແລ້ວ ເຮົາຕ້ອງ ຕົວນີ້ຕ້ອງບໍ່ສີດ ເພາະວ່າມັນຜິດສູດ. ເອົາຕົວນີ້ມາສີດເປັນໝາກ ຈັບຄູ່ກັບຕົວນີ້ຕອນເປັນໝາກ. ຕົວນີ້ມັນເລືອກຍາກ ຕົວນີ້ສາມາດປະສົມໄດ້. ອັນນີ້ຄືປຸຍຂຽວ ປຸຍໃບ ປຸຍດອກ ຕົວຝາສີຂຽວ. ຝາສີແດງແມ່ນປຸຍໝາກ ໃຫ້ເຂົ້າໃຈຈັ່ງຊັ້ນນະ ຊ່ອຍເສີມສ້າງ ເຮັດໃຫ້ມັນເຄັ່ງຕຶງ ເຮັດໃຫ້ມັນອຸດົມສົມບູນ. ນີ້ຄືປຸຍຕົວນີ້ 20 ຊີຊີ ຕໍ່ນ້ຳ 20 ລິດ ໝາຍເຖິງປະສົມ ຖ້າເປັນຖັງເຮົາຫັ້ນ ໄດ້ຢູ່ 40 ປາຍເຖິງ 50 ຖັງເນາະ. ບາດນີ້ 50 ຖັງ ສີດໄດ້ 7 ຫາ 8 ເຮັກຕາ. ໜຶ່ງຖັງເຂົາໃຫ້ສີດຢູ່ 1 ໄລ່ 1 ໄລ່ພາສາໄທບ້ານເຮົາກໍຢູ່ປະມານໝ່ອງໃດ ສະເລ່ຍປະມານໝ່ອງ 1 ໄລ່ 1 ເຮັກຕາຕໍ່ຢູ່ຫົກຖັງ ໂດຍສະເລ່ຍເນາະ ໂດຍສະເລ່ຍຂຶ້ນກັບກາເຟນ້ອຍກັບກາເຟໃຫຍ່ ແຕ່ວ່າໂດຍສະເລ່ຍແລ້ວ ຕົວນີ້ຫຼາຍໆເນາະ ເລືອກຍາກ. ບາດຕົວນີ້ແມ່ນຫົວເຊື້ອ ຕົວນີ້ເອີ້ນວ່າພາວເວີກຣີນ ຕົວນີ້ເປັນນ້ຳຕານທາງດ່ວນ ຂວດນ້ອຍໆນີ້ ແຕ່ວ່າກໍສາມາດໃຊ້ປະລິມານສ່ຳກັນໄດ້. ໝາຍເຖິງໄດ້ໃສ່ສວນໄດ້ຢູ່ 7 ຫາ 8 ເຮັກຕາເຊັ່ນກັນເນາະ ແຕ່ມັນເປັນຫົວເຊື້ອ ຄວາມເຂັ້ມຂຸ້ນຈະແຮງກວ່າຕົວນີ້ຫ້າເທົ່າ ເປັນຂວດນ້ອຍ. ແລ້ວກໍຈຸດພິເສດຕົວນີ້ສາມາດເດັ່ງຮາກເດັ່ງຂຽວນີ້ໄດ້ໄວ ແລ້ວກໍສາມາດທີ່ເອີ້ນວ່າສີດພົ່ນໄດ້ທຸກຍາມ ບໍ່ໄດ້ເລືອກ ຍາມຂຽວ ຍາມດອກ ຍາມໃບ ຍາມໝາກ ຕົວນີ້ໄດ້ເບິດ. ງົງບໍ່? ບໍ່ງົງເນາະ. ຄືຕົວນີ້ນີ້ໝາຍຄວາມວ່າຕ້ອງໄດ້ຂຽວ ບໍ່ ຕອນເປັນໝາກແລ້ວກໍສີດບໍ່ໄດ້ເນາະ ມັນເປັນໄນໂຕຣເຈນເດ້ ໄນໂຕຣເຈນເດັ່ງຂຽວ ເດັ່ງໃບ ເດັ່ງຍອດ. ບາດຕົວນີ້ເດັ່ງໝາກ ເອີ້ນວ່າຕົວນີ້ມັນມີເປັນຟອສຟໍຣັດ ຫຼືວ່າໂພແທສຊຽມສູງເນາະ ແຕ່ວ່າຕົວນີ້ມັນມີຄົບເບິດເລີຍ ສອງສູດນີ້ລວມກັນ ສອງສູດລວມກັນ ມັນໝາຍເຖິງວ່າດີແນວນີ້ ໝາຍຄວາມວ່າ ຖ້າເຮົາມີ ເຂົາເອີ້ນວ່າມີສວນຢູ່ 1 ເຮັກຕາ ສົມມຸດວ່າ ບາດນີ້ຊິເອົາຕົວນີ້ຂວດໜຶ່ງ ກັບເອົາຕົວນີ້ຂວດໜຶ່ງ ໄດ້ບໍ່? ໄດ້. ໝາຍຄວາມວ່າມັນໄດ້ເທິງຂຽວ ໄດ້ເທິງໝາກເນາະ. ແຕ່ຖາມວ່າ 1 ເຮັກຕາ ສອງຂວດຕົວນີ້ເຫຼືອບໍ່? ເຫຼືອ. ບໍ່ເຫຼືອຈັ່ງໃດ ຕົວນີ້ມັນກໍໄດ້ຢູ່ 7 ເຮັກຕາ ຕົວນີ້ກໍ 7 ເຮັກຕາ 8 ເຮັກຕາ. ຍາມບັດສີດແຕ່ຍາມຂຽວ ບັດຍາມເປັນໝາກແລ້ວກໍຕ້ອງມາສີດຕົວນີ້ ແມ່ນຫຼືບໍ່ແມ່ນ? ສະນັ້ນບໍລິສັດຈຶ່ງອອກແບບວ່າເອົາຕົວນີ້ມາຂວດດຽວນີ້ກໍຈົບ ມັນໄດ້ເທິງຂຽວ ໄດ້ເທິງໝາກ ພ້ອມໄປໃນຕົວເລີຍ ແລ້ວກໍຈັ່ງມາຈັບຄູ່ກັບຕົວນີ້ເນາະ. ນີ້ຄືວ່າບໍລິສັດອອກແບບມາເພື່ອວ່າໃຫ້ຄວາມຄຸ້ມຄ່າ ຄວາມຄຸ້ມຄ່າ ແລ້ວກໍໃຫ້ເຫັນຜົນໄວກ່ຽວກັບຂອງໂຕຜົນຜະລິດທີ່ເຮົາເຮັດ. ບາງຄົນວ່າຂ້ອຍປູກຜັກ ຕົວຢ່າງວ່າປູກຜັກບົ່ວ ພວກກິນໃບ ແມ່ນບໍ່? ຂ້ອຍເອົາຕົວຂວດດຽວນີ້ຈົບເລີຍ ແມ່ນຫຼືບໍ່ແມ່ນ? ຂ້ອຍບໍ່ກ່ຽວເດ້ກັບໝາກ ແມ່ນບໍ່? ບໍ່ປູກຜັກ ບໍ່ປູກພືດກິນຜັກວ່າຊັ້ນຊະ. ບາດນີ້ມັນກໍເລີຍອອກແບບມາຢູ່ນີ້ ຄັນຊິເອົາແຕ່ຂວດຕົວນີ້ໄດ້ບໍ່? ກໍໄດ້ ແຕ່ຄວາມໝາຍວ່າມັນຊິເປືອງ ລາຄາຕົວນີ້ມັນສອງຂວດ ສອງຂວດຕົວນີ້ກັບຕົວນີ້ມັນຈັ່ງສ່ຳຂວດໜຶ່ງເນາະ ເພາະວ່າມັນເປັນຈັບຄູ່ກັນເນາະ. ຕົວນີ້ເປັນຄຸນນະພາບຂອງປຸຍເກົ່າກະເສດນາໂນຂອງເຮົາຕົວນີ້ເນາະ ຕົວວ່າເປັນແບບເມັດກັບແບບນ້ຳເນາະ ແບບເມັດກັບແບບນ້ຳ. ແລ້ວກະນີ້ແມ່ນເປັນແບບເມັດເຮົາ ແບບນ້ຳເຮົາກະມີໃບຢັ້ງຢືນເນາະ ຜົນວິໄຈຝຸ່ນຄັກແນ່ເດີ ຜົນວິໄຈຝຸ່ນຄັກແນ່ຂອງປຸຍເກົ່າກະເສດນາໂນຂອງເຮົາຕົວນີ້ ເປັນທາດອາຫານໃຫ້ມັນຄົບເບິດເລີຍຕົວນີ້. ໃນທາດນີ້ມີລົດຕົ້ນທຶນ ເພີ່ມຜົນຜະລິດຕ່າງໆຂອງທາດອາຫານ ທາດອາຫານຮອງ ທາດອາຫານເສີມ ຄົບເບິດເລີຍ. ໂດຍສະເພາະປຸຍຂອງເຮົາ ເປັນປຸຍເມັດ ຈະມີທາດຮິວມິກນີ້ເນາະ ຮິວມິກນີ້ຊ່ອຍເລື່ອງດິນດ້ວນຊຸຍໃຫ້ໂຕເຕັມທີ່ ຊ່ອຍດິນເປັນກົດເປັນດ່າງ. ຢູ່ໃນກະສອບເຮົານີ້ມີ 1 ກິໂລ ຖ້າເຮົາຊື້ແຍກນີ້ ຖ້າຢູ່ໄທນີ້ 1,000 ກວ່າບາດຕໍ່ 1 ກິໂລ ແຕ່ເຮົາໂຊກດີໄດ້ຢູ່ໃນປຸຍເກົ້າກະເສດນາໂນເຮົານີ້ຄົບເບິດເລີຍ ນີ້ທາດຮິວມິກ. ບໍລິສັດເຮົາຈະຂຽນບອກຢູ່ແລ້ວວ່າ ມີສ່ວນປະສົມຂອງຮິວມິກຢູ່ໃນ ຄົບເບິດເລີຍເນາະ ໂຕນີ້. ນີ້ຄືກັບແກ້ໄຂບັນຫາດິນລະເບີດໜ້າດິນ ສ້ອມແຊມໜ້າດິນ ປຸຍເກົ້າກະເສດນາໂນ ໃຊ້ໄດ້ທຸກພືດເດີ ໃຊ້ໄດ້ທຸກພືດ. ຊິເອົາເປັນຮອງພືດຕ່າງໆ ຫຼືວ່າຊ່ວງເດັ່ງຕ່າງໆ ໄດ້ຄົບເບິດເລີຍ ຫຼືວ່າເປັນກາເຟ ຊິເອົາຊ່ວງລົງຂຸມລົງຕ່າງໆ ໄດ້ເບິດ. ຮອງພືດໃສ່ເດັ່ງ ໃສ່ປຸຍເມັດທາງຮາກ ແລ້ວກໍເອົາປຸຍນ້ຳນີ້ໄປສີດທາງໃບ ຈະເຫັນຜົນໄວ. ຜົນຜະລິດຕາມທີ່ເກັບກຳຜ່ານມານີ້ເພີ່ມຂຶ້ນຢູ່ 20 ເຖິງ 35 ເປີເຊັນ, ບາງສວນນີ້ເພີ່ມຂຶ້ນ 50-60 ເປີເຊັນເນາະ. ຈາກທີ່ວ່າເຮົາເຄີຍໄດ້ ຕົວຢ່າງວ່າເຄີຍໄດ້ຢູ່ 5-6 ໂຕນຈັ່ງຊີ້ ເພີ່ມຂຶ້ນມາເປັນ 10 ໂຕນກໍມີເນາະ ຕາມທີ່ເຮົາດູແລກ່ຽວກັບຕົ້ນກາເຟ ໜ່ວຍກາເຟ ອາຍຸສ່ຳໃດ. ນີ້ຄືວ່າຜົນຕອບຮັບຂອງໂຕນີ້ແມ່ນສິນຄ້າຈິງ ຈາກທີ່ເຮົາໃສ່ເບ້ຍກາເຟ ຫຼັກໆນີ້ແມ່ນ 35 ເດີ ຫຼັກ 35. ມີໂອກາດລົງໄປຖາມເບິ່ງຊາວສວນຢູ່ຫັ້ນ ຫ້ວຍ ເກືອບວ່າຢາກ 70-80 ເປີເຊັນພຸ້ນແຫຼະ ທີ່ໄດ້ໃຊ້ກ່ຽວກັບເບ້ຍກາເຟ ເຂົາດູແລເດ້ ແບບວ່າບໍ່ມີບ່ອນຕິວ່າຊັ້ນຊະ. ນີ້ກໍຄືຢ່າງວິຊາການທາງອາຈານຍອດ ເພິ່ນຢູ່ທາງບ້ານພູດິນອ່ອນຈັ່ງຊີ້ ເພິ່ນກໍລົງເກັບກຳຂໍ້ມູນຕົວຢ່າງຂອງປຸຍເກົ້າກະເສດນາໂນ. ນີ້ຜົນຜະລິດເນາະ ສວນໃດທີ່ໃສ່ປຸຍເກົ້າກະເສດນາໂນນີ້ ເຊື້ອລານີ້ຊິບໍ່ມີ ໃບຫຼົ່ນ ໃບຫຼົ່ນນີ້ກໍຊິບໍ່ມີເນາະ ມີຢູ່ ຄືວ່າມີໜ້ອຍເນາະ ຄວາມໝາຍວ່າ 5 ເປີເຊັນ 10 ເປີເຊັນຈັ່ງຊັ້ນ ກໍຖືວ່າເປັນປົກກະຕິເນາະ ມັນເປັນທຳມະຊາດຢູ່ແລ້ວ. ແຕ່ວ່າບາງສວນນີ້ຄັນບໍ່ໄດ້ໃສ່ນີ້ ໄປໃສ່ປຸຍຜິດສູດຜິດຍີ່ຫໍ້ນີ້ ເຫຼືອແຕ່ກ້າງເນາະ ເຫຼືອແຕ່ກ້າງ ປີໜ້ານີ້ ໂອ້ຍ ຍັງປວດຫົວນຳຢູ່. ສະນັ້ນບໍ່ເປັນຫຍັງ ເມື່ອມາຮູ້ປຸຍເກົ້າກະເສດນາໂນນີ້ ເອົາໄປໃສ່ພືດ ໃສ່ເຂົ້າໄປ ອັດເຂົ້າໄປເນາະ. ຂ້າພະເຈົ້າຢາກແນະນຳວ່າ ການໃສ່ປຸຍເກົ້າກະເສດນາໂນນີ້ ບໍ່ຢາກໃຫ້ໃສ່ຕາມເຮັກຕາ ຢາກໃຫ້ໃສ່ເປັນຕົ້ນໄປໂລດ ມັນຈະເຫັນຜົນໄວໂລດ. ຕົ້ນນັ້ນ 500 ກຣາມ ຕົ້ນນັ້ນ 1 ກິໂລ ໃສ່ເຂົ້າໄປໂລດ ມັນຈັ່ງຊິທັນມັນໄດ໋. ເພາະວ່າການໃສ່ປຸຍເຄມີນີ້ ຄັນເຮົາສຶກສາເບິ່ງດີໆນີ້ ເຂົາໃຫ້ໃສ່ເທົ່າໃດຕໍ່ຕົ້ນຕໍ່ປີ? 200 ເຖິງ 300 ກຣາມຕໍ່ຕົ້ນຕໍ່ປີ ແມ່ນຫຼືບໍ່ແມ່ນ? ຕໍ່ຕົ້ນຕໍ່ປີເດ້ ໝາຍຄວາມວ່າເນາະ ຄັນໃສ່ຫຼາຍມີຜົນເສຍແມ່ນບໍ່? ມີຜົນເສຍ ຕົ້ນກາເຟມີໂອກາດຕາຍ. ສອງ ດິນເຮົາມີໂອກາດແໜ້ນ ເຂົາໃຫ້ໃສ່ສ່ຳນັ້ນ. ບາດນີ້ປຸຍຄອກ ຂໍອະນຸຍາດ ຂີ້ງົວ ຂີ້ເປັດ ຂີ້ໄກ່ ເຂົາໃຫ້ໃສ່ຈັກຕົ້ນ? ຄັນຕາມຄວາມເປັນຈິງແລ້ວ ໃຫ້ໄດ້ເປັນຕົ້ນໄດ໋ ຕໍ່ຕົ້ນຕໍ່ປີ. ແມ່ນ ຕ່ຳສຸດນີ້ເຂົາໃຫ້ໃສ່ ຄັນເຮົາໃສ່ໄດ້ 5 ກິໂລເຖິງ 10 ກິໂລຕໍ່ຕົ້ນຕໍ່ປີ. ຜົນຜະລິດກາເຟມັນຈັ່ງຊິໄດ້ລະດັບ 10 ໂລຂຶ້ນ. ແມ່ນ ກົກນ້ອຍກົກໃຫຍ່ໃສ່ຫຼາຍ ມັນຈັ່ງຊິທັນມັນເນາະ. ຖ້າເຮົາໄລ່ສະເລ່ຍເບິ່ງໂລດ ລອງເບິ່ງເນາະ ກ່ຽວກັບໃສ່ປຸຍ ແລ້ວກໍມາໃສ່ປຸຍເກົ້າກະເສດນາໂນ ເລື່ອງຄວາມປະຢັດມັນຈະເຫັນຄຸ້ມຄ່າກວ່າກັນເນາະ ແລ້ວກໍເລື່ອງກ່ຽວກັບມົນລະພິດຕ່າງໆ ຂອງກ່ຽວກັບໃສ່ສວນເນາະ. ໂຕນີ້ກໍຄືເປັນການອະທິບາຍກ່ຽວກັບປຸຍເກົ້າກະເສດນາໂນເນາະ. ມາຮອດຊ່ວງທ້າຍແລ້ວ ກ່ອນຊິຈົບກໍຄືຊິອະທິບາຍໜ້ອຍໜຶ່ງເນາະ ກ່ຽວກັບ ເມື່ອກີ້ນີ້ປຸຍພືດ ຊິເອົາ ຂໍອະທິບາຍຈັກ 5 ນາທີກ່ຽວກັບປຸຍຄົນ ປຸຍຄົນ. ບາດນີ້ຄືທຸກທ່ານໄດ້ກິນກາເຟ ເປັນຈັ່ງໃດຄວາມຮູ້ສຶກ? ຖາມຈາກໃຈຈິງເດີ ແຊບຢູ່ບໍ່? ແຊບເນາະ ແຊບ. ຄັນໄດ້ກິນກາເຟຂອງບໍລິສັດເຮົາແລ້ວນີ້ ມັນຈະບໍ່ຢາກໄປກິນກາເຟໃໝ່ ມັນຄວາມລົດຊາດມັນແຕກຕ່າງນະ. ນີ້ແຫຼະ ຄືທຸກທ່ານໄດ້ກິນກາເຟ ທຸກທ່ານໄດ້ກິນນີ້ ໄດ້ຮັບລາງວັນຫຼາຍລາງວັນເລີຍຢູ່ປະເທດໄທເນາະ. ຊ່ອຍເສີມສ້າງແບບໃດເນາະ ໂດຍສະເພາະເປັນ YM ນີ້ ຊ່ອຍກ່ຽວກັບຂະໜາດຄົນເປັນໂລກຫົວໃຈ ໂລກເບົາຫວານກໍກິນໄດ້ ເພາະວ່າກາເຟຂອງເຮົານີ້ບໍ່ມີນ້ຳຕານ ເປັນສານຄວາມຫວານຈາກຫຍ້າຫວານທີ່ມັນບໍ່ເປັນອັນຕະລາຍຕໍ່ສຸຂະພາບ. ຢູ່ໃນນີ້ມີສ່ວນປະສົມຂອງສະໝຸນໄພຢູ່ 10 ປາຍຊະນິດເນາະ 17 18 ຊະນິດ ມີໂສມ ມີເຫັດລິນຈື ມີຖັງເຊົາເນາະ ມີແຄຣອດຕ່າງໆ ຊ່ອຍເລື່ອງກ່ຽວກັບບຳລຸງສາຍຕາ. ແຕ່ວ່າຫຼັກໆແລ້ວເຂົາຈະເຂົ້າໃຈເລື່ອງກ່ຽວກັບບຳລຸງສາຍຕາ. ຜູ້ໃດມີບັນຫາສາຍຕານີ້ກິນ ສາຍຕາຝ້າຟາງ ສາຍຕາບໍ່ເຫັນຮຸ່ງ ສາຍຕາບໍ່ແຈ້ງນີ້ ກິນໂຕນີ້ແມ່ນຈະຊັດເຈນເລີຍ. ຖາມວ່າບາງຄົນຖາມວ່າ ກິນເບິດຈັກຖົງຈັ່ງຊິເຫັນຮຸ່ງ ຈັ່ງຊິແຈ້ງ? ຈາກປະສົບການ ບາງຄົນກິນບໍ່ເບິດຖົງ ຖ້າວ່າອາການເຂົາເປັນບໍ່ທັນແຮງ ແນມໄກບໍ່ເຫັນແຈ້ງຈັ່ງຊີ້ນະເນາະ. ບາງຄົນກໍສີ່ຫ້າຖົງ ຫ້າຫົກຖົງ ແຕ່ຄັນກິນເປັນປະຈຳນີ້ ຮັບຮອງວ່າເຫັນຜົນກັນຄູ່ຄົນເນາະ. ກິນກັນປະຈຳມັນຊ່ອຍເສີມສ້າງເນາະ ໂຕນີ້ຈາກປະສົບການຈິງນີ້ຄືອັນນີ້ເນາະ. ແຕ່ວ່າຊ່ອຍເລື່ອງສາຍຕາ ຊ່ອຍເລື່ອງສະໝອງ ຜູ້ໃດມັກຂີ້ຫຼົງຂີ້ລືມ ຜູ້ໃດມັກເຈັບຫົວໝໍເກົ່າ ເຈັບຫົວຂ້າງດຽວ ໂຕນີ້ຄືສັບພະຄຸນຊັດເຈນເລີຍ. ເຈັບຫົວດິບມານີ້ກິນນີ້ເຫັນຜົນໄວ ແລ້ວເຊົາປັບແລ້ວເນາະ ສ່ຳປິດຖິ້ມເລີຍ. ແລ້ວກະຜູ້ໃດທີ່ວ່າມັກກິນເຫຼົ້າກິນເບຍຍາມມື້ເຊົ້າ ຕື່ນເຊົ້າມາເມົາຄ້າງ ແຮງບໍ່? ເມົາຄ້າງເຈັບຫົວໝໍເກົ່າແມ່ນບໍ່? ເປັນກະອຸກກະອັກແມ່ນຫຼືບໍ່ແມ່ນ? ຢາກພາກັນຖອນ ກາເຟ YM ຊ່ອຍໄດ້ ແກ້ອາການເມົາຄ້າງເນາະ. ຫຼືວ່າຜູ້ໃດກິນເມົາໆມາແດ່ ຢາກຊ່ອຍລົດອາການເມົາ ໂຕນີ້ຊ່ອຍໄດ້ເນາະ ມັນຊ່ອຍໄດ້. ອັນນີ້ຫຼາຍຄົນທີ່ເຂົາກິນຜ່ານມາ ຄືກາເຟມີສະໝຸນໄພນີ້ ຊ່ອຍເລື່ອງກ່ຽວກັບຜູ້ໃດມີບັນຫາສາຍຕາແບບນີ້ເນາະ ຕໍ່ຫີນ ຕໍ່ຈົກ ຕໍ່ເນື້ອ ຕໍ່ກະໂລມຕ່າງໆນີ້ຊ່ອຍ. ແລ້ວກະກ່ຽວກັບຜູ້ໃດມັກຄວາມສວຍຄວາມງາມ ກະກິນຄວາມສວຍຄວາມງາມ ບຳລຸງຜິວພັນໄດ້ເນາະ. ໂຕນີ້ ນີ້ກາເຟເນາະ ຊ່ອຍເສີມສ້າງເນາະ. ໂຕນີ້ກະຄືເປັນສະໝຸນໄພກາເຟເນາະ. ໂອເຄ ແລ້ວກະແຖມໂຕນີ້ ແຖມໂຕນີ້ແມ່ນເອີ້ນວ່າແມ່ນອິນຊີທອງ. ອິນຊີທອງນີ້ແມ່ນຢາກ່ຽວກັບວ່າພາຍໃນ ກ່ຽວກັບລຳໄສ້. ຄົນທີ່ວ່າເປັນໂລກກະເພາະ ເຈັບແສບ ສຽນທ້ອງ ແໜ້ນທ້ອງ ຈຸກສຽດ ກົດໄດຢອກໄດຍ້ອນຕ່າງໆ ຫຼືວ່າກິນສົ້ມກິນແຊວມາ ເຈັບທ້ອງ ບິດອອກ ຮ້ອນທ້ອງ ກິນເຂົ້າໄປບໍ່ພໍ 5 ນາທີ 10 ນາທີ ເຫັນຜົນທັນທີເລີຍ. ຫຼືວ່າຄົນທີ່ວ່າມີບັນຫາກ່ຽວກັບລິດສະດວງຕ່າງໆ ກິນໂຕນີ້ ຖ່າຍເປັນຫຼອກເປັນເລືອດຕ່າງໆ ກິນໂຕນີ້ ໂຕນີ້ເຫັນຜົນເລີຍຈາກປະສົບການຈິງເນາະ. ມື້ນີ້ເນາະ ມື້ນີ້ຊິໃຫ້ຊີມດີບໍ່? ຢາກຊີມຢູ່ບໍ່? ຢາກເນາະ ຢາກເນາະ. ໂອເຄ ໂຕນີ້ໂປຣໂມດເນາະ ບໍ່ແມ່ນວ່າດີແທ້ເນາະ. ໂຕນີ້ເປັນຢາສະໝຸນໄພ. ດຽວໃຫ້ເພິ່ນຊີມຜູ້ລະໜ້ອຍເນາະ. ເໝາະສຳລັບຄົນເປັນໂລກກະເພາະ ກະເພາະແບບທຸກຢ່າງເລີຍ. ເດັກນ້ອຍກິນໄດ້ 30 ປີກິນໄດ້ ໄດ້ ເພາະເຮົາເປັນສະໝຸນໄພ. ເຈັບທ້ອງເຈັບໄສ້ນີ້ຊັດເຈນເລີຍ ກິນສົ້ມກິນແຊວ ເຈັບບິດອອກຮອດ ໃຫ້ກິນຜູ້ໜ້ອຍໜຶ່ງ ເອົາສ່ຳໜ້ອຍໜຶ່ງ ໂຕນັ້ນໃຫ້ຊີມ. ນີ້ ນີ້ຊ່ອຍກົດໄດຍ້ອນຕ່າງໆ ອອກຮອດ ມີໂລກກະເພາະ. ໃຫ້ເພິ່ນນີ້ຫຼາຍໆເດ້ ເປັນນາຍບ້ານເດ້. ເອົາເບິ່ງ ເຈົ້າບໍ່ມັກ ເອົາ ເຮົາໃຫ້ຊີມສ່ຳປະມານ 5 ຊີຊີ 10 ຊີຊີ ພໍໄດ້ຮູ້ ຮູ້ລົດຊາດ. ຂໍຖາມແດ່ປຸ໋ຍຫັ້ນ ໂດຍ ຄັນຖ້າເອົາອັນດຽວກໍບໍ່ໄດ້ບໍ່? ເພາະວ່າມັນລວມມັນຄືໄດ້ ຕົວດຽວນີ້ບໍ່? ຕົວກ່ອງນ້ອຍນັ້ນ ຕົວກ່ອງນ້ອຍນີ້ໄດ້ ແຕ່ຄວາມໝາຍວ່າ ແຕ່ວ່າບໍ່ເອົາຕົວກ່ອງໃຫຍ່ ລະເອົາກ່ອງນ້ອຍກ່ອງດຽວໄປສີດໃຫ້ມັນແລ້ວວຽກເລີຍໄປເລີຍ ໄດ້ ໄດ້. ເພາະວ່າ ແຕ່ວ່າຢາກແນະນຳແນວນີ້ ຄັນມັນເປັນສູດທີ່ເຮົາປ້ອງກັນພະຍາດນຳຫັ້ນ ໃຫ້ມັນຄົບ ຢາກໃຫ້ເອົາຄູ່ກັບຕົວນີ້. ຕົວນີ້ມັນເປັນສູດປ້ອງກັນພະຍາດເຊື້ອຫຼອກເຊື້ອລາຕ່າງໆ. ບໍ່ ເນາະ ເປັນສະໝຸນໄພ. ໂອເຄ ດຽວລາຄາຊິແຈ້ງຕອນທ້າຍພ້ອມກັນເດີ. ໂອເຄ ລາຄາປຸ໋ຍເມັດກັບປຸ໋ຍນ້ຳນີ້ສ່ຳກັນເນາະ ແຕ່ວ່າຊິແຈ້ງ ມັນຊິມີແບບສອງສາມລາຄາໃຫ້ທຸກທ່ານ ມີສອງລາຄາເນາະ ເປັນລາຄາໂປຣໂມຊັນໃຫ້ທຸກທ່ານ. ຕົວນີ້ ລົດກະເພາະ ກະເພາະເນາະ ຕົວນີ້ ເຈັບທ້ອງອອກຮ້ອນທ້ອງນີ້ຄາວດຽວໂລດ ກິນສົ້ມກິນແຊວມາ. ອັນນີ້ຈາກປະສົບການຈິງ ເຮົາກິນສົ້ມກິນຫຍັງມາ ຍາມເຈັບບິດເຈັບຫຍັງຕ່າງໆ ອອກຮ້ອນທ້ອງກະເພາະ ກະເພາະ ລິດສະດວງເບິ່ງໄດ້ ທຸກຢ່າງນະ ຖ່າຍ ເວົ້າຄົນຊື່ວ່າ ຕົວເອງກໍເປັນຄືກັນນະ ຕົວເອງກໍເປັນ. ກໍລອງເບິ່ງຕົວນີ້ນີ້. ໂອເຄ ດຽວເລື່ອງລາຄາ ດຽວຊິແຈ້ງ ເພາະວ່າທາງວິຊາການເພິ່ນອະທິບາຍເລື່ອງກ່ຽວກັບລາຄາ ຂ້າພະເຈົ້າກໍຊິສະເໜີລາຄາ ເປັນລາຄາບໍລິສັດໃຫ້ ແຕ່ຊ່ວງຊິຖາມຕໍ່ຫຼຸດເພິ່ນຕ່າງໆ ກໍຖາມນຳເພິ່ນເນາະ ເພາະວ່າຊິແຈ້ງລາຄາ ເພາະວ່າບໍລິສັດເຮົາມັນມີແຈ້ງການເດີ ເປັນແຈ້ງການຂໍ້ຕົກລົງຂອງປະທານອອກມາ ຂາຍປຸ໋ຍທົ່ວປະເທດກັນ ຄືຖ້າເປັນລາຄາຂາຍ ລາຄາຂາຍຕາມທ້ອງຕະຫຼາດທົ່ວໄປນີ້ແມ່ນສອບໜຶ່ງ 1,300 ສອບໜຶ່ງ 1,300 ອັນນີ້ລາຄາຂາຍເນາະ. ແມ່ນ ລາຄາແພງ ລາຄາສູງເນາະ ຂ້າພະເຈົ້າກໍຍັງວ່າລາຄາສູງ ອັນນີ້ເປັນລາຄາຂາຍ. ແຕ່ຄັນເປັນລາຄາທີ່ວ່າຊ່ວງບໍລິສັດເປີດຕະຫຼາດ ຄືຄວາມໝາຍວ່າ ຄືຢ່າງເຮົາມາເອງ ຫຼືວ່າບໍລິສັດທີ່ເປັນໃນນາມຂອງບໍລິສັດ ແມ່ນລາຄາບໍລິສັດແມ່ນສອບລະ 1,000 ອັນນີ້ຊື້ເປັນໜຶ່ງກະສອບ ຊື້ເປັນໜຶ່ງກະສອບ. ອັນນີ້ເປັນລາຄາຂອງຕົວແທນຈຳໜ່າຍ ລາຄາຂອງບໍລິສັດ ຫຼືວ່າຖ້າວ່າໄລ່ເປັນເງິນກີບເນາະ ໄລ່ເປັນເງິນກີບ ບໍລິສັດໃຫ້ລາຄາເອີ້ນວ່າ ສອບໜຶ່ງ 650,000 ສອບໜຶ່ງ 650,000 ແຕ່ບໍລິສັດເຮົາມີໂປຣໂມຊັນ ກໍຄື ໜຶ່ງ ຢ່າລືມວ່າເຮົາແຈ້ງແຕ່ເບື້ອງຕົ້ນ ຊື້ສອບໜຶ່ງສອງກະສອບ ໂຕນໜຶ່ງສອງໂຕນ ບໍລິສັດສົ່ງຟຣີເຖິງທີ່ ດີບໍ່? ດີເນາະ ສົ່ງຟຣີເຖິງທີ່ຢູ່ແລ້ວ ນີ້ການຕະຫຼາດຂອງບໍລິສັດເຮົາ. ແລ້ວກໍພິເສດ ຄືວ່າຊື້ສອບໜຶ່ງ 650,000 ແຕ່ວ່າຄັນຊື້ໜຶ່ງໂຕນ ສະເພາະມື້ນີ້ເດີ ສະເພາະຄົນທີ່ມີລາຍຊື່ມາລົງທະບຽນໃນມື້ນີ້ເນາະ ບໍລິສັດເຮົາຈະໃຫ້ສິດກໍຄື ຊື້ 20 ກະສອບ ແຖມໜຶ່ງກະສອບເນາະ. ໜຶ່ງກະສອບ 20 ກະສອບ ແຖມໜຶ່ງກະສອບ. ດີບໍ່ ແບບນີ້ດີບໍ່? ແລ້ວກໍພິເສດກໍຄື 20 ກະສອບກໍຄືໜຶ່ງໂຕນ ແຕ່ຖ້າຄັນ 40 ກະສອບປັບ ກໍໄດ້ແຖມສອງກະສອບ ແມ່ນບໍ່? ແລ້ວກໍຍັງແຖມໄປທ່ຽວຟຣີພ້ອມໜຶ່ງທີ່ນັ່ງເນາະ ຄື 40 ກະສອບກໍຄືສອງໂຕນ ໄປທ່ຽວຟຣີໃຫ້ເນາະ. ນີ້ກໍຄືລາຄາຂອງບໍລິສັດເຮົາ ນີ້ຄືແຈ້ງການ ແຈ້ງການຂອງບໍລິສັດເຮົາ. ບາດນີ້ ຕົວຢ່າງເຮົາສັ່ງໃນມື້ນີ້ ເຮົາກໍໄປຂາຍແນະນຳຜູ້ອື່ນຕໍ່ ຄວາມໝາຍວ່າສັ່ງໜຶ່ງໂຕນແຖມໜຶ່ງກະສອບ ທ່ານໄປແນະນຳພີ່ນ້ອງຕໍ່ໃນລາຄາ 650,000 ກໍຢູ່ໃນເກນລາຄາບໍລິສັດຢູ່ແມ່ນບໍ່? ແຕ່ທ່ານກໍຍັງໄດ້ກຳໄລໜຶ່ງກະສອບເນາະ. ບາດນີ້ຄັນວ່າສອງໂຕນກໍໄດ້ໄປທ່ຽວຟຣີ ໄປທ່ຽວຕ່າງໆ ຄືຄວາມໝາຍວ່າບໍລິສັດກິນຢາກຂຶ້ນກັບບໍລິສັດເບິດເລີຍ ບໍລິສັດດູແລເບິດເລີຍ ອາຫານການກິນ ທີ່ພັກ ທີ່ພັກ ໂຮງຫອກໂຮງແຮມ ຍົກເວັ້ນເງິນຊື້ຂອງຝາກກັບມາ ອັນນີ້ບໍລິສັດບໍ່ຮັບຜິດຊອບເນາະ. ແຕ່ວ່າຢາກຊື້ຂອງຝາກຕ້ອນລູກຕ້ອນຜົວຕ້ອນຕ່າງໆ ຕ້ອນລູກຕ້ອນເມຍຕ່າງໆ ຕົວນີ້ເນາະ. ແລ້ວກະຄັນຊື້ສອງໂຕນແຖມສອງກະສອບ ແລ້ວກະແຖມເສື້ອອີກໜຶ່ງໂຕເນາະ. ນີ້ເດ້ ທ່ຽວທະເລເນາະ ທ່ຽວທະເລປະເທດໄທເນາະ ຕົວນີ້ເນາະ. ໂດຍ ສອງໂຕນ ສອງໂຕນໄປທ່ຽວທະເລ ແລ້ວກະແຖມເສື້ອໜຶ່ງໂຕ. ຖ້າວ່າຫົກໂຕນ ຫົກໂຕນແຖມຫົກກະສອບເນາະ ແຖມເສື້ອສາມໂຕ ໄປທ່ຽວຊຽງໃໝ່ຊຽງລາຍຟຣີ. ເອົາ ບໍ່ ຄືວ່າ ຄືໄປທ່ຽວທະເລມີແຕ່ສອງໂຕນ ໄປທ່ຽວຊຽງໃໝ່ຊຽງລາຍຄືວ່າຫົກໂຕນ ແຕ່ໄປຊຽງໃໝ່ຊຽງລາຍ ເຮົາຂີ່ຍົນໄປ ເຂົ້າໃຈເນາະ? ຊຽງໃໝ່ຊຽງລາຍຫົກໂຕນ ໝາຍເຖິງຂີ່ຍົນຈາກອຸບົນໄປເລີຍ. ໄປທ່ຽວທະເລ ຂີ່ລົດເມສອງຊັ້ນ ຈາກຊ່ອງເມັກໄປຮອດພັດທະຍາ ສອງໂຕນ ໄດ້ໄປທ່ຽວຟຣີແລ້ວ. ຖ້າວ່າເປັນຫົກໂຕນ ຊຽງໃໝ່ຊຽງລາຍ ແຕ່ຂີ່ຍົນຈາກອຸບົນໄປ ໄປກັບ ຄ່າໃຊ້ຈ່າຍມັນຕ່າງກັນ. ໄປທ່ຽວທະເລນີ້ ສະເລ່ຍຄົນໜຶ່ງ 5-6,000 ບາດຕໍ່ຄົນ ສະແດງວ່າທ່ານຊື້ປຸ໋ຍສອງໂຕນ ທ່ານໄດ້ສ່ວນລົດໄປເກືອບ 5-6,000. ດີບໍ່ແບບນີ້ ດີບໍ່? ສົມມຸດວ່າຫົກໂຕນນີ້ໄດ້ໄປທ່ຽວຈັກຄົນ? ໄດ້ໄປທ່ຽວໜຶ່ງຄົນ. ຜູ້ດຽວ. ແມ່ນ ເຮົາເລືອກເອົາ ຄວາມໝາຍວ່າ ຄັນໄປທ່ຽວຊຽງໃໝ່ຊຽງລາຍ ຂີ່ຍົນໄປໄດ້ໜຶ່ງຄົນ, ຄັນຊິໄປພັດທະຍາ ໄປທ່ຽວທະເລພັດທະຍາຫັ້ນ ໄດ້ສາມຄົນ. ຄິດວ່າເຮົາວ່າເປັນໂຕນນີ້ຊິຫຼຸດບໍ່ຫຼຸດເນາະ? ຕົວນີ້ເຮົາຫຼຸດບໍ່ໄດ້ ມັນເປັນລາຄາຂອງບໍລິສັດ ເປັນໂປຣ. ຄັ້ງໜຶ່ງກະສອບກໍຄື 650,000 ຄັນວ່າຊື້ໜຶ່ງໂຕນກໍຄືເຮົາແຖມໃຫ້ໜຶ່ງກະສອບ. ເປັນລາຄາໂປຣໂມຊັນແຈ້ງການ ຄືເປັນລາຄາທົ່ວປະເທດເລີຍເນາະ. ເຮົາເຮັດຕາມຂໍ້ຕົກລົງຂອງທາງບໍລິສັດນຳມາໃຫ້ເນາະ. ບາດນີ້ຄືປຸ໋ຍນ້ຳຄືກັນເດີ ປຸ໋ຍນ້ຳນີ້ສ່ຳກັນກັບປຸ໋ຍເມັດເນາະ ກໍຄືຖ້າຊື້ເປັນຕຸກນີ້ ຕຸກໜຶ່ງ 1,000 ບາດເນາະ. ອັນນີ້ເປັນລາຄາ ຖ້າເປັນລາຄາຂາຍນີ້ແມ່ນຕຸກ 1,500. ຕົວນີ້ສີດຽວກັນ. ໂຕກ່ອງນ້ອຍນີ້ ຖ້າລາຄາຂາຍຢູ່ ຖືກຢູ່ປະມານໝ່ອງ 2,700 ແຕ່ຖ້າເປັນລາຄາຂອງບໍລິສັດຖືກຢູ່ 1,500. ບາດນີ້ມັນດີບ່ອນໃດ? ຕົວຢ່າງວ່າເຈົ້າມີ ເຮົາມີສວນເນາະ ເຮົາມີສວນ ຕົວຢ່າງວ່າ 1 ເຮັກຕາ ຫຼືວ່າເຮົາຊິປູກທັງເອົາໃບ ເອົາເຂືອ ເອົາໝາກ ສະແດງວ່າເຮົາຕ້ອງໃຊ້ປຸ໋ຍຢູ່ສອງສູດ ແມ່ນຫຼືບໍ່ແມ່ນ? ແມ່ນ. 1 ເຮັກຕາເດີ 1 ເຮັກຕາ ສະແດງວ່າຕຸກນີ້ຕຸກໜຶ່ງ ໃນລາຄາບໍລິສັດຊື້ເທົ່າໃດ? 1,000 ຕົວນີ້ຊື້ອີກ 1,000 1 ເຮັກຕາ ມັນໄດ້ສອງສູດເດ້ ມັນໄດ້ຄົບ ແມ່ນບໍ່? ແມ່ນ. ສະແດງວ່າ 1 ເຮັກຕາທ່ານໃຊ້ຢູ່ 2,000 ບາດ ແຕ່ຖ້າທ່ານເອົາຂວດນີ້ຂວດດຽວ ມັນໄດ້ສອງສູດຕົວນີ້ ແຕ່ທ່ານຈ່າຍໄປພຽງແຕ່ 1,500 ບາດ ຢູ່ໃນລາຄາບໍລິສັດ. ດີບໍ່? ດີເນາະ. ນີ້ຄືເປັນລາຄາຂອງ ປະລິມານການໃຊ້ນີ້ມັນເທົ່າກັນບໍ່? ຕົວນີ້ນີ້ 20 ຊີຊີຕໍ່ນ້ຳ 20 ລິດ ແຕ່ວ່າຕົວນີ້ນີ້ 3 ເຖິງ 5 ຊີຊີຕໍ່ນ້ຳ 20 ລິດ. ຄັນກາເຟຍັງໜ້ອຍ 1 ເຖິງ 2 ຊີຊີກໍໄດ້. ກາເຟໃຫຍ່ແລ້ວ. ບາດນີ້ຄັນເຮົາຢາກໄດ້ປ້ອງກັນໃຫ້ມັນຄວາມອຸດົມສົມບູນ ປ້ອງກັນເຊື້ອ ປ້ອງກັນພະຍາດ ແມ່ນໃຫ້ແນະນຳເອົາຕົວນີ້ສອງຄູ່ ເອົານີ້ເປັນຄູ່ປ້ອງກັນໄວ້ເລີຍ ເຊື້ອຫຼອກເຊື້ອລາ ປ້ອງກັນດ້ວງ ປ້ອງກັນຕ່າງໆນີ້ເລີຍເນາະ. ຕົວນີ້ເປັນພິເສດຂອງປຸ໋ຍ ແຕ່ລາຄາຂາຍຂອງເຮົາມັນຖືກຢູ່ 750,000 ເນາະ ຕົວນີ້. ແຕ່ພິເສດ ຊິຊື້ແບບໃດກໍໄດ້ ເຮົາມັນ ໂຕນີ້ລາຄາດຽວກັນ. ບາດນີ້ຄັນຊື້ 10 ຕຸກ ບໍລິສັດເຮົາແຖມໃຫ້ອີກໜຶ່ງຕຸກເນາະ ຢູ່ໃນລາຄາໂຕນີ້. ນີ້ຄືເປັນລາຄາແບບ ມັນລາຄາດຽວກັນ ລາຄາດຽວກັນເນາະ ເປັນລາຄາດຽວກັນເດີໂຕນີ້. ບາດນີ້ໂຕນີ້ຄືກັນ ພິເສດນີ້ຄືວ່າຕຸກໜຶ່ງ 1500 ເນາະ ຄືວ່າຖືກຕຸກ ຂວດລະລ້ານໂຕນີ້. ແຕ່ບໍລິສັດເຮົາກໍຄືມັນມີໂປຣໂມຊັນຢູ່ ຊື້ຫ້າແຖມໜຶ່ງເນາະ ໃນລາຄາຂອງບໍລິສັດເຮົາ. ແຕ່ວ່າເຮົາ ຖ້າວ່າຊິຢາກເອົາສ່ວນຫຼຸດໄດ້ບໍ່ຈັ່ງຊີ້ ມັນກໍບໍ່ໄດ້ ມັນເປັນລາຄາແຈ້ງການມາ ເປັນລາຄາໂປຣເນາະ. ບາດນີ້ໂປຣເຮົາກໍໃຫ້ແຕ່ສະເພາະຜູ້ທີ່ມາປະຊຸມນຳມື້ນີ້ເນາະ ແລ້ວກໍໄດ້ລົງລາຍຊື່ ນອກຈາກມື້ນີ້ແມ່ນບໍ່ໄດ້ເນາະ. ແມ່ນ ມື້ນີ້ບໍ່ໄດ້ ເພື່ອວ່າໃຫ້ຕົວແທນຈຳໜ່າຍເຂົາມາຂາຍ ຊື້ປຸ໋ຍຫວ່ານນີ້ມັນບໍ່ໄດ້. ເຂົາຂາຍຂຶ້ນເດ້ເນາະ ມັນກໍ 20 ສອບແຖມໜຶ່ງ. ໂດຍ ມັນເປັນໂປຣໂມຊັນເດ້ເນາະ ເປັນໂປຣໂມຊັນເນາະ ໂຕນີ້ ແລ້ວກໍໄດ້ມີທ່ຽວມີຫຍັງໃຫ້ເນາະ ໂຕນີ້ຕາມໂປຣໂມຊັນເນາະ. ໂອເຄ ປຸ໋ຍນີ້ແຫຼະ ໂດຍ ບາດນີ້ກໍຄືເປັນຢາດີກະເພາະ ຊິມເຢັນບໍ່? ຄັນເປັນນະ ເປັນຕາດີບໍ່? ຄືວ່າມີຄົນເປັນເນາະ. ລາຄາຂາຍທີ່ເຮົາຂາຍທົ່ວໄປແມ່ນລາຄາ ແມ່ນອັນເດີ 150,000 ຖ້າລາຄາຂາຍທົ່ວໄປ ແຕ່ເປັນລາຄາບໍລິສັດເຮົາມາກໍຄື 120,000 ຕໍ່ຂວດ ຕໍ່ຂຶ້ນໄດ້ເດີ ຫ້າມຕໍ່ລົງເນາະ ລາຄາຂອງເຮົາ. ຄວາມວ່າຊິວ່າ 100,000 ໄປລອງຊີມເບິ່ງ 100,000 ບໍ່ໄດ້ເດີ ມີແຕ່ຖາມທາງທີ່ປຶກສາຂອງການຕະຫຼາດເພິ່ນເນາະ ໂຕນີ້ເພິ່ນຈັ່ງຊິໃຫ້ເປັນພິເສດ ໂຕນີ້ກໍຂຶ້ນກັບເພິ່ນ ແຕ່ວ່າຂ້າພະເຈົ້າໃນນາມບໍລິສັດ ຖ້າເປັນກາເຟຄືກັນເດີ ກາເຟນີ້ຖ້າເປັນລາຄາຂາຍຖົງໜຶ່ງ 200,000 ແຕ່ວ່າລາຄາໂປຣໂມຊັນຂອງເຮົານີ້ມານີ້ແມ່ນຖົງໜຶ່ງ 150,000 ແຕ່ວ່າຄັນເອົາຮອດ 10 ຖົງນີ້ ບໍລິສັດເຮົາມີແຖມເນາະ ມີເຮົາແຖມເນາະ. ປຸ໋ຍນີ້ ສອງປຸ໋ຍນີ້ມັນບຳລຸງຮາກ ບຳລຸງໃບ ອີ່ຫຍັງນີ້ຢູ່ໃນດຽວເລີຍແມ່ນບໍ່? ໂດຍ ແມ່ນຢູ່ໃນດຽວເລີຍ. ໃຫ້ໝາກດົກໃບໜາ. ກາເຟໃຫຍ່ນີ້ເຮົາຊິປະມານໃສ່ສ່ຳໃດ ຄືເປັນປຸ໋ຍເມັດ? ປຸ໋ຍເມັດ. ກາເຟໃຫຍ່ຊິໃສ່ສ່ຳໃດ ໝາຍເຖິງຖາມຕໍ່ສວນ ຫຼືວ່າຕໍ່ຕົ້ນ? ຕໍ່ຕົ້ນພຸ້ນແຫຼະ. ຕໍ່ຕົ້ນຕໍ່ປີ ໝາຍເຖິງຊີ້ບໍ່? ບາດນີ້ກໍຄືຄວາມໝາຍວ່າຄັນເຮົາ ໜຶ່ງ ເຮົາຊິເລືອກແຕ່ໃສ່ປຸ໋ຍກາວກະເສດນາໂນຢ່າງດຽວບໍ່ ຫຼືວ່າຊິໃສ່ຂີ້ເປັດຂີ້ໄກ່ຫຍັງນຳ? ບໍ່ເວົ້າ ເວົ້າເລື່ອງ ບໍ່ເວົ້າເນາະ. ເຮົານີ້ໂລດ ພິເສດໂລດ. ຄັນເປັນກາເຟໃຫຍ່ ຕ່ຳສຸດນີ້ຕໍ່ຕົ້ນຕໍ່ປີນີ້ ບໍ່ໃຫ້ຫຼຸດເຄິ່ງໂລ. ກາເຟ 3 ປີຂຶ້ນໄປ. ກາເຟ 3 ປີ ຄັນໃສ່ເຖິງຕົ້ນລະໂລໄດ້ເປັນການດີ ເພາະວ່າເຮົາຕັດໂຕຂີ້ເປັດຂີ້ໄກ່ອອກເນາະ ເຮົາກໍຫຼຸດຕົ້ນທຶນອອກ. ເຮົາໃສ່ຂີ້ເປັດຂີ້ໄກ່ ໃສ່ຂີ້ແກບ ໃສ່ຂີ້ກາເຟ ໃສ່ເພື່ອຫຍັງ? ໃສ່ເພື່ອປັບປຸງດິນ ໃຫ້ດິນມັນອ່ອນ ດິນມັນຜຸຍ ເພາະວ່າແມ່ນບໍ່ແມ່ນ? ສ່ວນວ່າເລື່ອງການເດັ່ງຫຼອກເດັ່ງໃບ ຄັນເຮົາຢາກໃຫ້ອຸດົມສົມບູນ ປົກກະຕິເຮົາຕ້ອງໃສ່ສູດປຸ໋ຍເຄມີເຂົ້າໄປນຳ ແມ່ນຫຼືບໍ່ແມ່ນ? ແຕ່ວ່າໃສ່ໃນປະລິມານໜ້ອຍ ຄັນເຮົາໃສ່ແບບນີ້ ຜົນຜະລິດເຕັມເມັດເຕັມໜ່ວຍ ແມ່ນຫຼືບໍ່ແມ່ນ? ບາດນີ້ຈຶ່ງລູກຖາມຄືນ ຄັນພໍ່ຢາກໃສ່ກ່ຽວກັບແກ້ໄຂບັນຫາດິນ ພໍ່ຕ້ອງໃສ່ເຖິງຂະໜາດນັ້ນ ຢ່າງບໍ່ໄດ້ໃຫ້ຕົ້ນລະເຄິ່ງໂລ ເຖິງວ່າຕົ້ນລະໂລ ຕໍ່ຕົ້ນຕໍ່ປີ ເຮົາຈະວັດກັນໂລດ. ເພາະວ່າຢ່າລືມວ່າຕົ້ນກາເຟໃຫຍ່ມັນກໍສາມາດໃຫ້ຜົນຜະລິດຫຼາຍ ແມ່ນບໍ່ແມ່ນ? ຕົ້ນລະ 5 ໂລ 10 ໂລກໍວ່າກັນໄປ. ຖ້າພໍ່ລອງຄິດເບິ່ງວ່າໃສ່ປຸ໋ຍເກົ້າກະເສດນາໂນ ໃສ່ຕົ້ນລະໂລຕໍ່ຕົ້ນຕໍ່ປີ ແຕ່ເຮົາໃສ່ແບ່ງເຄິ່ງເລີຍ ໃສ່ໃຫ້ໃສ່ສອງເທື່ອ ບໍ່ວ່າໃຫ້ໃສ່ເທື່ອດຽວ. ຄືວ່າໃນຕົ້ນລະໂລ ເຮົາຈະໃສ່ຕົ້ນລະເຄິ່ງໂລ. ແມ່ນ. ໃສ່ສອງເທື່ອ. ໃສ່ສອງເທື່ອ ສອງເທື່ອຫຼືສາມເທື່ອ. ໄລຍະກັນນະ ຈັກຫ່າງນີ້ຈັກເດືອນ? 6 ເດືອນ. 5 ເດືອນ 6 ເດືອນ. ຖືວ່າຫົວປີທ້າຍປີເນາະ. ແມ່ນ. ໃສ່ແຕ່ປີລະສອງເທື່ອ. ໃສ່ປີລະສອງເທື່ອ ເປັນຫຼັກການເດີ ພືດກໍຕ້ອງການກິນຢູ່ໃນສ່ວນນັ້ນ. ເຮົາເກັບແລ້ວເຮົາໃສ່ ເຮົາໃສ່ນີ້ເຄິ່ງໂລ. ເດືອນ 6 ບໍ່ໄດ້ແຫຼະ ບໍ່ໄດ້ແຫຼະ ໃສ່ດຽວນີ້ເຮົາກໍໃສ່ຖິ້ມຊື່ໆແຫຼະເນາະ. ຕ້ອງໃສ່ຝົນຕົກ ເພື່ອໃຫ້ຊຸ່ມ. ໃສ່ຫຍັງ? ຈະໃສ່ເດືອນ 3 ເນາະ. ໃສ່ເດືອນ 3 ສາກົນ ສາກົນມັນເລີ່ມຕົກແລ້ວນະ. ຫົວປີຫັ້ນແຫຼະ ກັບທ້າຍຝົນ. ໄປ 5 ເດືອນ. ຝົນຍັງສ່ຳໜຶ່ງນະ ສ່ຳນັ້ນແລ້ວ. ໂດຍ. ໃສ່ອີກສ່ຳໜຶ່ງ. 6 7 8 ແລ້ວຫຼັງຈາກຮອດເດືອນ 8 ແລ້ວກໍໄປໃສ່ອີກເທື່ອໜຶ່ງ ພໍດີຮອດເລີຍຕົ້ນ ເລີຍປີມາຫັ້ນນະ ກໍຈະໄປໃສ່ອີກມັນຊະ. ໂດຍ. ແລ້ວກໍໃສ່ເດືອນ 4 ຫຼືວ່າເດືອນ 4 ແລ້ວກໍຈະໄປໃສ່ອີກເດືອນ 9. ຝົນຕົກ ເດືອນ 4 ສາກົນກັບເດືອນ 9 ຫັ້ນແຫຼະ ສ່ວນຫຼາຍເຂົາກໍໃສ່ແນວນັ້ນ. ໂດຍ. ເດືອນ 9 ມັນປາຍຝົນເດ້ ເດືອນ 9. ໂຕສີດນີ້ ບັດນີ້ໂຕສີດນີ້ເດ້ ເຮົາສີດໄດ້ເລີຍບໍ່ ຍາມແລ້ງ ຍາມຄືເວລາເຮົາເກັບແລ້ວນະ? ໂດຍ ໄດ້ເບິດເລີຍ. ໂອເຄເນາະ. ແລ້ວບຳລຸງມັນໃບໃຫ້ມັນອັນນີ້ນະ. ໂດຍ. ຕອນນີ້ພໍ່ຕ້ອງເຂົ້າໃຈໜຶ່ງ ປຸ໋ຍສີດນີ້ມັນໃຫ້ສານອາຫານທາງໃບ. ພືດຈະໃຫ້ສານອາຫານທາງໃບຢູ່ໃນລະຫວ່າງ 7 ເຖິງ 14 ວັນ. ພືດຈະກິນອາຫານ 74 ວັນຢູ່ໃນນີ້. ແບບດຽວກັບຄົນເຮົາກິນເຂົ້າຕອນເຊົ້າແມ່ນບໍ່? ມັນຈະກຸ້ມໄດ້ຈັກມື້? ກຸ້ມໄດ້ຈັກຊົ່ວໂມງ? ເຕັມທີ່ກະຕອນທ່ຽງແມ່ນບໍ່? ເຮົາໄລ່ສ່ຳວ່າ 3-4 ຊົ່ວໂມງ. ພືດນີ້ຄືກັນ ຄັນເຮົາສີດໄປປັບນີ້ ມັນຈະກິນກຸ້ມໄດ້ຢູ່ປະມານໝ່ອງ 7 ເຖິງ 14 ມື້. ສະນັ້ນກໍຄືໃຫ້ມັນເຫັນຜົນຄັກ ເຮົາຈະສີດຢູ່ທຸກ 7 ມື້ 14 ມື້ ຈະເຫັນຜົນໄດ້ດີເລີຍ. ຄັນໂດຍສະເລ່ຍກໍປະມານເດືອນໜຶ່ງສອງເທື່ອ ພືດມັນຈະງາມເລີຍ ມັນຈະໄດ້ກິນຕໍ່ເນື່ອງ. ປຸ໋ຍຕົວນີ້ເຄື່ອນວ່າຢູ່ໄດ້ປະມານ 7 ເຖິງ 14 ມື້ ເວລາພືດໄດ້ກິນ. ຖ້າເປັນປຸ໋ຍມິດ ໝາຍຄວາມວ່າກຸ້ມໄດ້ 6 ເດືອນ ໝາຍຄວາມວ່າເຮົາໃສ່ໄປປຶບ ກຸ້ມໄດ້ 6 ເດືອນ. ຄືຢ່າງພໍ່ຖາມວ່າໃສ່ຕອນໃດ ກໍຄືຫຼັກການແມ່ນໃສ່ຕອນທ້າຍປີຫົວປີ ແຕ່ວ່າຕ້ອງເບິ່ງຈັງຫວະໃນຊ່ວງຝົນຕົກ ເພື່ອວ່າໃຫ້ດິນຊຸ່ມ. ຫຼັກການງ່າຍໆເດີ ບໍ່ຄືກັນກັບໃສ່ທົ່ວໄປເນາະ. ບັດນີ້ໃນການໄປທ່ຽວນີ້ ວັນທີ 12 ນີ້ ຈະມີເຂົ້າໄປນີ້ເນາະ ນີ້ໄປທ່ຽວອີສານເໜືອ ອີສານໃຕ້ ທ່ຽວຄຳສະໂໜດ. ແຕ່ວ່າມີໂອກາດເທື່ອໜ້າກໍເຊີນຮ່ວມໄປນຳກັນເດີນີ້. ນີ້ຊິພາໄປຄຳສະໂໜດ. ນີ້ເງື່ອນໄຂນີ້ຊິພາໄປທ່ຽວ. ເງື່ອນໄຂກໍຄືປຸ໋ຍສອງໂຕນຄືເກົ່າ. ໂດຍ ນີ້ແມ່ນເດືອນທີ 1 ຊິພາໄປທ່ຽວພັດທະຍານີ້ເນາະ ໄປທ່ຽວພັດທະຍາ. ແຕ່ວ່າເງື່ອນໄຂຄືເກົ່າ ປຸ໋ຍສອງໂຕນ ໃຫ້ເຮົາເລືອກເອົາໄດ້ວ່າເຮົາຢາກໄປໃສ ໄປອຸບົນ ໄປອີສານເໜືອ ໄປພັດທະຍາເນາະ. ໂຕນີ້ນີ້ ເຮົາຊິພາໄປກິນອາຫານທະເລຕ່າງໆ ຈັ່ງຊີ້ເນາະ ແບບນີ້ເນາະ ພາໄປທ່ຽວດູຢູ່ສະບາຍເນາະ. ໂອເຄ ສຳລັບການບັນຍາຍຂອງຂ້າພະເຈົ້າ ກະຄັນວ່າເປັນທາງການ ກະຈະສິ້ນສຸດພຽງເທົ່ານີ້ເນາະ. ແຕ່ວ່າທຸກທ່ານມີຄວາມສົນໃຈຫຍັງ ຖ້າຖາມນອກລອບຢູ່. ສ່ວນລາຄາແຈ້ງ ຢາກໄດ້ລາຄາເພີ່ມຂຶ້ນ ຢາກໄດ້ລາຄາຫຼຸດລົງ ດຽວຈະໃຫ້ທາງວິຊາການມາ ທາງອັນນີ້ ບໍລິສັດເຮົາເພິ່ນອະທິບາຍສ່ວນທີ່ເຮົາອັນນັ້ນກັນໄປແລ້ວເນາະ. ແຕ່ວ່າກ່ອນຊິປິດກອງປະຊຸມ ເຮົາກໍຊິຂໍຮຽນເຊີນທາງວິຊາການເພິ່ນ ອ້າຍເພິ່ນຂຶ້ນມາກ່າວ ແລ້ວກໍຊິເຮົາປິດກອງປະຊຸມເນາະ ຫຼືວ່າໃຫ້ມອບທາງທ່ານນາຍບ້ານເພິ່ນປິດກອງປະຊຸມເນາະ. ກໍຊັ້ນກໍຂໍຮຽນເຊີນທາງທ່ານນາຍບ້ານມອບ ປິດກອງປະຊຸມເຮົາເປັນທາງການ. ຫຼັງຈາກນັ້ນຈັ່ງຄ່ອຍຖາມກັນ. ຖາມຂຶ້ນກ່ອນໜ້ອຍໜຶ່ງ. ໂດຍ ໂດຍ. ວິທີໃນການໃສ່ການແນວນີ້ນີ້ ທາງເຮົາບໍລິສັດເຮົາກໍມີຢູ່ບໍ່ ແບບວ່າການຜູ້ແນະນຳ? ມີ ມີໜ່ວຍງານທີມງານຢູ່ບໍ່? ສົມມຸດເຂົາຢາກເຮັດສວນໂຕນີ້ ໃສ່ສວນໂຕນີ້ ມັນຊິເໝາະສົມວ່າຊິໃສ່ຈັກກິໂລ ຊິໃສ່ເບິດຈັກໂຕນ ຢາກໃຫ້ໄປເບິ່ງແຕ່ລະເທື່ອ. ໂອ້ ໄດ້ ໄດ້ ໂດຍ ຂໍຄວາມຊ່ວຍເຫຼືອແນວນັ້ນ. ໂດຍ ດຽວມື້ຫຍັງເນາະພໍ່ ດຽວລູກນີ້ນະຊິລົງໄປເບິ່ງສວນກັບພໍ່ເອງ. ແຕ່ວ່າຢາກເຂົ້າຮ່ວມ ໂດຍ ນຳເປັນອັນນີ້ ເປັນລູກຄ້າ. ໂດຍ ໄດ້ ຖ້າເຈົ້າເຮັດໄດ້ກໍຖືວ່າໃນບ້ານນີ້ກໍເປັນແບບຢ່າງລະ. ໂດຍ ເຂົາຊິໃຊ້ ໂດຍ ໂດຍ ໄດ້. ແມ່ນ ແມ່ນແຕ່ວ່າ ແມ່ນ ໂດຍ ອັນນີ້ຜ່ານມາບໍລິສັດມີແຕ່ວ່າຂາຍແລ້ວກໍສຸດ ພວກເຈົ້າຢາກໃຊ້ ຂາຍໄປ ຂາຍໄປ ຂາຍບໍ່ໄດ້ ມີຕັ້ງແຕ່ຂາຍໄປເລີຍ. ຊາວສວນຈັ່ງໃດຕິດຕໍ່ບໍ່ໄດ້ ອັນນີ້ລາຍບ້ານເດ້. ແມ່ນ ລາຍບ້ານ ລາຍບ້ານ. ລາຍບ້ານນີ້ ຖ້າເຈົ້າມີວິຊາການຫັ້ນນະ. ໂດຍ ໂດຍ ລົງມາຕິດຕາມ ໄປນີ້ລາວພາໄປເບິ່ງສວນ ສວນລາວເຈົ້າເໝາະສົມນີ້ ສວນເຈົ້ານີ້ຕ້ອງໃສ່ໃນເດືອນນັ້ນ ຕົ້ນໜຶ່ງເທົ່ານັ້ນກຣາມ ເທົ່ານີ້ກຣາມ ຕ້ອງບອກວິທີນັ້ນ ມັນເໝາະສົມກັບທີ່ສ່ຳໃດສ່ຳໃດ. ເຮົາມີ ພໍຄັນພໍ່ສະເໜີມາ ເຮົາກໍໄປໄດ້ ເຮົາກໍສະໜອງໄດ້ ແບບດູແລກັນ ລົງໄປໃສ່ປຸ໋ຍເບິ່ງສອກເບິ່ງສວນໄດ້. ແມ່ນ ເຮົາມີ ໂດຍ ເພາະວ່າເຮົາມີວິຊາການ ເພາະວ່າລູກເອງກໍມາເປັນເຂີຍເຊັດໂຄດ ນີ້ກໍແມ່ເຖົ້າຢູ່ບ້ານເຊັດໂຄດ ສວນທົດລອງກັນຢູ່ກັບກາເຟນີ້ແຫຼະ. ເພາະວ່າເຮົາບໍ່ຮູ້ຈັກເດ້ ປະຊາຊົນເນາະ. ໂດຍ ໂດຍ ໄດ້ ພໍໄດ້ ແຕ່ວ່າໄປໃສ່ເລີຍ ແມ່ນ ໂປ້ ໂປ້. ແມ່ນ ອ້າຍ ຄືວ່າເນາະ ແຕ່ລະບໍລິສັດນີ້ເຂົາຈະມາຂາຍ ຂາຍແລ້ວເຂົາຈະບໍ່ມາສົນໃຈລູກຄ້າ. ຂ້ອຍຂາຍເຈົ້າເດ້ ເຈົ້າຊື້ຂອງຂ້ອຍແລ້ວ ແລ້ວໄປ ເຂົາບໍ່ໄດ້ສົນໃຈເຈົ້າງາມບໍ່ງາມເລື່ອງຂອງເຈົ້າເນາະ. ແຕ່ວ່າຖ້າຄືບໍລິສັດຂອງເຮົາ ຖ້າລູກຄ້າທ່ານໃດທີ່ໄດ້ໃຊ້ ທາງບໍລິສັດຂອງເຮົານີ້ຈະຕິດຕາມທຸກປີ ແລ້ວກໍທຸກຄັ້ງທີ່ວ່າລູກຄ້າໄດ້ໃຊ້ວ່າຊັ້ນຊະ. ອັນນີ້ຄືທາງບໍລິສັດຂອງເຮົາທີ່ວ່ານີ້ເຮົາລົງມານີ້ມັນ 2-3 ປີແລ້ວເດ້. ເພາະແລ້ວແນະນຳວ່າ ຄືວ່າຕິດຕາມທຸກປີ ມັນສ່ຳນີ້ເຈົ້າຕ້ອງສີດຢາບຳລຸງໂຕນີ້ນຳ ເທົ່ານັ້ນມື້ ເຈົ້າກໍເຕືອນໂລດ ບອກໂລດ. ແມ່ນ. ກໍດີແຫຼະ ຄັນວ່າອ້າຍສະເໜີມາຊີ້ກໍແຮ່ງດີຄືກັນ ເພາະວ່າ ຢາກໃຫ້ລົງມາ ເຮົາຈະໄດ້ຕິດຕາມຕະຫຼອດວ່າຊັ້ນຊະ. ແມ່ນໆ. ເພາະວ່າໃສ່ຈັກວັນ ເອົາບໍ່ໄດ້ເອົາໜ້ອຍນະ ມັນເປັນລົດພວງໂລດເດ້. ແມ່ນ. ມັນຈັກຊິພໍເນາະ. ແມ່ນ. ນັ້ນແຫຼະ ຈັ່ງວ່າ ຄັນວ່າມັນໄດ້ຜົນຢາກໃຫ້ມີບໍລິສັດເຮົານີ້ ອັນນີ້ນຳນະ. ເພິ່ນເອົາຫຼາຍ. ກໍຄືບໍລິສັດເຮົາມີສ່ວນຮ່ວມ ເງິນກໍເງິນກາເຟເວີຍ ຊື້ ແມ່ນ ຊື້ໃຫ້ກາເຟເນາະ. ແຕ່ວ່າທີ່ຖາມເບື້ອງຕົ້ນຫັ້ນວ່າ ຄັນພໍ່ຊິໃສ່ປຸ໋ຍເຂົ້າກະເສດນາໂນເຮົາຢ່າງດຽວ ກໍຕ້ອງໃສ່ປະມານນັ້ນ. ຄັນເຮົາຊິໃສ່ກັບຊະນິດອື່ນ ມັນກໍໃສ່ບໍ່ໄດ້ດອກ ຕົ້ນໜຶ່ງ 200-300 ກຣາມນີ້ແຫຼະ ເພື່ອວ່າໃຫ້ມັນໄປປັບປຸງ. ເປົ້າໝາຍເຮົາໃສ່ຂີ້ເປັດຂີ້ໄກ່ເນາະ ເພື່ອປັບປຸງດິນ. ປຸ໋ຍກາດກະເສດນາໂນມັນມີຄຸນສົມບັດໃນການປັບປຸງດິນຢູ່ແລ້ວ ເຮັດໃຫ້ດິນອຸດົມສົມບູນ ດິນເປັນກົດເປັນດ່າງກັບຄືນມາ ເຮັດໃຫ້ເຮົາຫຼຸດຜ່ອນການໃສ່ປຸ໋ຍເຄມີ. ຈັ່ງຊັ້ນມັນຈຶ່ງມີຂີ້ກະເດືອນ ຂີ້ກະເດືອນຂຶ້ນມາ ສະແດງວ່າດິນເຮົາມັນອຸດົມສົມບູນແຫຼະ. ບາດນີ້ປູກຕົ້ນກາເຟກະງາມ ຢາກໃຫ້ມັນເດັ່ງເຫັນຜົນຂຶ້ນໄວ ເຮົາກໍເອົາໂຕນີ້ໄປສີດ ເພາະວ່າມັນເປັນການໃຫ້ອາຫານທາງໃບ ມັນຈະເຫັນຜົນໄວ. ໄປໄດ້ກໍຮອດຢາສາ ມີ 5 ເຮັກຕາ ໂອ້ ຂ້ອຍຢາກໃຫ້ໄປເບິ່ງແຫຼະ ແຕ່ວ່າມັນກໍງາມຢູ່ແລ້ວ ແຕ່ວ່າຢາກໃຫ້ເພີ່ມນະ. ໂດຍ ໄດ້ ໄດ້. ຕົວຢ່າງເຮົາຄ່າເສຍໂອກາດໃນການສວນເຮົານີ້ຫຼາຍແຮງ ຫຼາຍກວ່າທີ່ເຮົາໄດ້ເງິນ. ແທນທີ່ວ່າສວນເຮົາຊິເຄີຍໄດ້ຢູ່ 10 ໂຕນ 20 ໂຕນຫັ້ນນະ ຕົວຢ່າງວ່າເຮົາໄດ້ວ່າ 5 ໂຕນ ໄດ້ 10 ໂຕນ ກໍວ່າຫຼາຍແລ້ວວ່າຊັ້ນນະ. ຄືດຽວນີ້ມັນກໍໄດ້ຢູ່ ເຂົາເກັບບ້ານສອງມື້ ມື້ໜຶ່ງ 10 ປາຍຕົ້ນ. ໂດຍ ໂດຍ 30 ປາຍຕົ້ນ 2 ເຮັກຕາ. ໂດຍ ແຕ່ວ່າເຮົາຢາກເພີ່ມມັນຫັ້ນນະ ດຽວນີ້ ແຕ່ວ່າເຮົາບໍ່ຢາກເຮັດຫຼາຍວ່າຊັ້ນຊະ. ໄດ້ ໄດ້ ພໍ່ກໍມີ ບໍ່ນັດມື້ນັດວັນ ຄືວ່າຫຍັງກໍເບິ່ງກັນໂລດແຫຼະ ຂອງລູກກໍຢູ່ເຊັດໂຄດ ແມ່ນ ເອົາເບີໂທເບີຫຍັງໃຫ້ກັນຕິດ ເພື່ອຕິດຕໍ່. ໂດຍ ໂດຍ ຈັ່ງວ່າ ຂ້ອຍຢາກໃຫ້ລົງມາ. ບໍ່ທົນ ບໍ່ໄດ້ ລາວຈົດ ລາວຈົດໃສ່ກ່ອນ. ເອົາ ໂອເຄ ເອົາເບີໂທນັ້ນ. ໂອເຄ ສຳລັບ ບໍລິສັດເຮົາຕັ້ງຢູ່ໃສຊະ? ບໍລິສັດຕັ້ງຢູ່ເມືອງປາກເຊ ຢູ່ບ້ານແກ້ວ ບ້ານແກ້ວສຳພັນ ຢູ່ແຟນຊິບມໍ ຢູ່ຫ້າງແຟນຊິບມໍ. ເອົາກາເຟເພິ່ນກໍມາສົ່ງ. ສາຂາເຮົາກໍປົກກະຕິເອົາປຸ໋ຍມາໄວ້ຢູ່ເຊັດໂຄດນີ້ແຫຼະ ບາງປີກາຍນີ້ກໍເອົາມາ 10 ກວ່າໂຕນ ກໍບໍ່ພໍກັນ ແຕ່ວ່າມີ ເຮົາກໍ ເຮົາມີບໍລິການສົ່ງເຖິງທີ່. ເອົາເບີໂທ ເບີໂທ 97577944 ແມ່ແອໂລດ ມັນຈັ່ງງ່າຍ ແມ່ແອປອດໄພ ເພາະວ່າໂທລະສັບຜູ້ຢູ່ຫັ້ນນຳລາວເດ້. ຢາກໃຫ້ມີຜູ້ແນະນຳ ທາງອ້າຍຍອດຊາຍເພິ່ນກໍເປັນຕົວແທນຈຳໜ່າຍຂອງບໍລິສັດເຮົາ ທີ່ວ່າເພິ່ນລົງມາ ແຕ່ວ່າເພິ່ນບໍ່ໄດ້ຮ່ວມ. ເວລາຊິໃສ່ຈັ່ງຊີ້ ເວລາຝົນຕົກຟ້າລົງນະ ຄືທາງນີ້ເຈົ້າກໍຢູ່ທາງນີ້ແຫຼະແມ່ນບໍ່? ຢູ່ ຢູ່. ເຈົ້າກໍມາ ເຈົ້າກໍແນະນຳໂລດ. ເອົ້າ ຮອດເວລາຊິໃສ່ເລີຍປຸ໋ຍນີ້. ຖ້າເຮົາມານີ້ ເຮົາຈະມາເປັນທີມງານ ຄືນີ້ກັບນີ້ມາ ແລ້ວກໍຈະ ເຮົາຊິ ມີທີມງານມາຖ່າຍທຳພ້ອມນະ ເພື່ອວ່າຈະເອົາປະສົບການຈິງຫັ້ນນະ ໄປໃຫ້ບໍລິສັດ ເບື້ອງຕົ້ນເປັນແນວໃດ ເລີ່ມໃສ່ເນາະ ແລ້ວກໍໃສ່ມາມັນເປັນຈັ່ງໃດຫັ້ນນະ ເຮົາຈະຕິດຕາມເລີຍ. ຢາກໃຫ້ທາງບໍລິສັດຫັ້ນນີ້ມີຜູ້ແນະນຳໄປເບິ່ງບ່ອນຕົວຈິງວ່າຊັ້ນຊະ. ໂດຍ ໄປເບິ່ງສວນ ສວນນີ້ມັນຊະນິດເຮົາຕ້ອງໃສ່ປະມານສ່ຳຫັ້ນ ສ່ຳຫັ້ນ ສ່ຳຫັ້ນ ໃຫ້ມັນຕົວຈິງ ວິທີການໃສ່ ໃຫ້ໃສ່ແນວໃດ ໄລຍະຫ່າງສ່ຳໃດ ຫາຮາກຫາຕົ້ນ. ດີແທ້ ອັນມີແນວວິໄຈດິນພ້ອມກັນຍັງດີ ເພາະວ່າດິນແຕ່ລະຕອນມັນຊິບໍ່ຄືກັນ. ເພາະວ່າສວນ 27 ເພິ່ນນີ້ຂ້ອຍກໍສົນໃຈຢູ່ ຈັກມັນເປັນອີ່ສັງໂຕນັ້ນ ດິນ ອາດຈະເປັນດິນສົ້ມບໍ່ ດິນເຄັມບໍ່ ເຮົາກໍບໍ່ຮູ້ຫັ້ນນະ. ບໍ່ ເຮົາມີເຄື່ອງວັດແທກຢູ່ ເວລາລົງໄປສວນນະ ມີວັດຄ່າຂອງດິນ ເພື່ອວ່າປັບຄ່າ ເພື່ອປັບຄ່າດິນນະ ຄ່າເປັນກົດເປັນດ່າງ ເອີ້ນວ່າຄ່າ pH ຂອງດິນນະ. ມັນຈະມີ ໂດຍ ເຮົາມີຢູ່ ຄັນເຮົາເບິ່ງລົງພື້ນຖານຕົວຈິງ ເຮົາ ຕົວດິນເຮົາມີ. ເຮັດ ຄັນໄດ້ເຮັດນຳ ແລ້ວກໍຢາກໃຫ້ເຮັດ ຢາກເຮັດ ເຮັດໃຫ້ມັນເຖິງ ເວົ້າ ນຳບໍລິສັດໂລດ. ນຳບໍລິສັດ ຫຼາຍບໍລິສັດ ວ່າຈະຕົວໃດໃສ່ຕົວໃດ ເປັນແບບຢ່າງໂລດເນາະ. ລົງມານີ້ກໍລົງມາ ບໍ່ແມ່ນຊິຄືຈັ່ງນີ້ເນາະ ເຮົາເຫັນລົງມາແຕ່ລະ ຂາຍບໍ່ທົນເນາະ ຂາຍ ຂາຍປຸ໋ຍແລ້ວ ແລ້ວກໍແລ້ວໄປ ກໍຜ່ານຢູ່ແລ້ວ ຜ່ານໝູ່ບ້ານນະ ແຕ່ວ່າ ຂອງເຈົ້າມັນກໍລະດັບ ຄືບໍລິສັດຂ້ອຍນີ້ ຜູ້ໃດໃສ່ທີ່ໃສ່ເອົາ ຄືພວກປຸ໋ຍສີສົ້ມ.